ະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການພິເສດ ເປັນຫົວຂໍ້ກ່ຽວກັບການສະໜັບສະໜູນການລ້ຽງລູກດ້ວຍນ້ຳນົມແມ່. ຂ້າພະເຈົ້າຊື່ ຕຸກຕາ ສອນສັກສິດ ເປັນຜູ້ຈັດການກອງເລຂາຂອງເຄືອຂ່າຍ Sun CSA. ມື້ນີ້ໄດ້ຮັບໜ້າທີ່ພິເສດຫຼາຍ ເພາະວ່າຈະໄດ້ມາດຳເນີນລາຍການກ່ຽວກັບການສົນທະນາທີ່ເປັນຫົວຂໍ້ສະເພາະເວົ້າເລື່ອງການລ້ຽງລູກດ້ວຍນ້ຳນົມແມ່ ເນື່ອງຈາກອາທິດທຳອິດຂອງເດືອນ 8 ຂອງທຸກໆປີເນາະ ເຮົາຮ້ອງວ່າເປັນອາທິດສາກົນການສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ ທີ່ວ່າທົ່ວໂລກເພິ່ນສະເຫຼີມສະຫຼອງ ແມ້ກະທັ່ງ ສປປ ລາວ ເຮົາເອງເນາະ ກະຮ້ອງວ່າມີການສະເຫຼີມສະຫຼອງໃນອາທິດດັ່ງກ່າວນັ້ນ ເພື່ອວ່າເປັນການເຜີຍແຜ່ຄວາມຮັບຮູ້ເຂົ້າໃຈຄວາມສຳຄັນໃນການລ້ຽງລູກດ້ວຍນ້ຳນົມແມ່ເນາະ. ເພາະສະນັ້ນ ມື້ນີ້ມີຫຼາຍໆຫົວຂໍ້ທີ່ພວກເຮົາຈະມາສົນທະນາຮ່ວມກັນ ແລະ ພວກເຮົາມີແຂກຮັບເຊີນເນາະ ຊຶ່ງເປັນຊ່ຽວຊານໃນເລື່ອງການລ້ຽງລູກດ້ວຍນ້ຳນົມແມ່ ແລະກະເປັນຜູ້ທີ່ວ່າເຮັດວຽກຝ່າຍບຸກຄະລາກອນເນາະ ຈາກອົງກອນແຫ່ງໜຶ່ງ. ເພາະສະນັ້ນ ເຮົາມາທຳຄວາມຮູ້ຈັກກັບແຂກຮັບເຊີນຂອງພວກເຮົາທັງສອງທ່ານເລີຍເນາະ. ຂໍຕ້ອນຮັບທ່ານໝໍສຸລິຈັນ ແລະກະທາງອ້າຍອຸປະສາດເນາະ. ຂໍໃຫ້ທັງສອງທ່ານແນະນຳຕົນເອງເລີຍ. ເລີ່ມຈາກທ່ານໝໍກ່ອນ. ເຈົ້າ, ກ່ອນອື່ນກໍຂໍສະບາຍດີ. ຂ້າພະເຈົ້າຊື່ວ່ານາງ ສຸລິຈັນ ວິໄລສຸກ ມາຈາກໂຮງໝໍແມ່ເດັກເກີດໃໝ່ ປະຈຳຢູ່ພະແນກອອກລູກ. ເຮັດວຽກມາໄດ້ 20 ກວ່າປີແລ້ວ. ຮັບຜິດຊອບວຽກງານສົ່ງເສີມສຸຂະພາບ ແລະ ການລ້ຽງລູກດ້ວຍນົມແມ່ພຽງຢ່າງດຽວ. ເຈົ້າ, ຂອບໃຈທ່ານໝໍ. ອ້າຍອຸປະສາດແນະນຳຕົວເອງຕື່ມອ້າຍ. ຂ້າພະເຈົ້າຊື່ ອຸປະສາດ ສຸລິຍະເນາະ, ເປັນພະນັກງານຮັບຜິດຊອບວຽກງານດ້ານບຸກຄະລາກອນຂອງອົງການແຄນານາຊາດສາກົນເນາະ, ເຊິ່ງເຮັດວຽກກະໄດ້ປະມານ 10 ກວ່າປີແລ້ວເນາະ ທີ່ຢູ່ສາຍງານນີ້. ຈະມາຕາງໜ້າອົງການແຄ ແລະກະຕາງໜ້າອ້າຍນ້ອງຊາຍ ເພື່ອມາໂອ້ລົມກ່ຽວກັບເລື່ອງການສົ່ງເສີມການລ້ຽງລູກດ້ວຍນົມແມ່ເນາະ. ໂດຍ. ເຈົ້າ, ຂອບໃຈທັງສອງທ່ານ. ມື້ນີ້ເວົ້າແທ້ໆເດີ, ໂຕພິທີກອນເອງນະ ແບບຮູ້ສຶກຕື່ນເຕັ້ນຫຼາຍໄດ໋ ແລ້ວກະດີໃຈພ້ອມ. ເພາະວ່າຫຍັງ? ເພາະວ່າຕົນເອງນີ້ ນອກຈາກໃນນາມທີ່ຈະເຮັດວຽກໃນວົງການໂພຊະນາການກັບການລ້ຽງລູກດ້ວຍນ້ຳນົມແມ່ແລ້ວ, ຍັງໃນຖານະຂອງການທີ່ເປັນແມ່ຜູ້ໜຶ່ງທີ່ວ່າມີລູກສາມຄົນເນາະ ແລະ ທັງສາມຄົນແມ່ນໂຕຂ້າພະເຈົ້າເອງສາມາດລ້ຽງເຂົາເຈົ້າດ້ວຍນ້ຳນົມແມ່ໄດ້ທັງສາມຄົນ. ເພາະສະນັ້ນມື້ນີ້ດີໃຈ ແລະ ກໍພູມໃຈແຮງທີ່ວ່າໄດ້ມາເປັນສ່ວນໜຶ່ງຂອງລາຍການ ໃນການດຳເນີນລາຍການມື້ນີ້ເນາະ. ການລ້ຽງລູກດ້ວຍນ້ຳນົມແມ່ນີ້ມັນສຳຄັນເນາະ ແລະ ກະມັນມີຜົນດີແທ້ໆ ໄດ້ຮັບຜົນປະໂຫຍດແທ້ໆ. ອັນນີ້ໂຕຂ້າພະເຈົ້າເອງຮູ້ດີເລີຍເນາະ. ແຕ່ວ່າມື້ນີ້ມີໂອກາດດີແລ້ວທີ່ວ່າມີທ່ານໝໍມານັ່ງຢູ່ກັບເຮົາມື້ນີ້ເນາະ. ຄັນຊັ້ນຂໍຖາມທ່ານໝໍເລີຍເນາະວ່າຄວາມສຳຄັນມັນມີຄືແນວໃດທ່ານໝໍ? ຄືນ້ອງໄດ້ຜ່ານເລື່ອງກ່ຽວກັບການລ້ຽງລູກດ້ວຍນົມແມ່ແລ້ວເນາະ. ແມ່ນ. ສາມຄົນແລ້ວເນາະ. ເຈົ້າ, ແມ່ນ. ແລ້ວນ້ອງຄິດວ່າມີຄວາມສຳຄັນ. ແມ່ນ. ແມ່ນບໍ່? ແລ້ວທາງເຮົາກໍຈະແນະນຳວ່າມີຄວາມສຳຄັນຫຼາຍນ້ຳນົມແມ່ເນາະ. ເພາະວ່າ ເຈົ້າ ນ້ຳນົມແມ່ເປັນນ້ຳນົມທີ່ດີເລີດປະເສີດ ແລະ ກໍສຳຄັນທີ່ສຸດຕໍ່ລູກຂອງເຮົາ. ເຈົ້າ. ເພາະວ່າໃນນ້ຳນົມແມ່ມີຄວາມສຳຄັນກໍຄືມີສານອາຫານຄົບຖ້ວນພຽງພໍສຳລັບລູກນ້ອຍ. ໃນນ້ຳນົມແມ່ຈະມີນ້ຳປະກອບຢູ່ນຳ ແລ້ວຈະເຮັດໃຫ້ຫຍັງອີກ? ມີສ້າງພູມຄຸ້ມກັນໃຫ້ແອນ້ອຍ, ເຮັດໃຫ້ຊ່ວຍປ້ອງກັນບໍ່ໃຫ້ພະຍາດອື່ນໆເຂົ້າມາໄດ້. ແລ້ວຈາກນັ້ນອີກກໍຍັງຂັບໄລ່ຂີ້ເຖົ້າຂອງເດັກນ້ອຍຕອນເວລາເກີດລູກອອກໄດ້. ວິເສດອີ່ຫຼີເນາະ ນ້ຳນົມແມ່ມັນ. ເຈົ້າ. ວິເສດ ເພາະວ່າໃນນ້ຳນົມແມ່ຈະບໍ່ມີນ້ຳນົມອື່ນທຽບເທົ່ານ້ຳນົມແມ່ໄດ້. ນ້ຳນົມແມ່ຈະດີທີ່ສຸດເນາະ. ສະນັ້ນ ເຮົາຢາກກິນຍາມໃດ ມັນຈະເປັນໂອໂຕເມຕິກເລີຍເນາະ. ຮອດຍາມລູກເຮົາຢາກ ມັນກໍອອກມາເອງ ສ້າງຂຶ້ນມາເອງ. ຕັ້ງແຕ່ເຮົາຖືພາມາເນາະ, ຖ້າແມ່ຍິງຄົນໜຶ່ງຖືພາມາຈົນຮອດຫຼັງເກີດລູກ ມັນຈະສ້າງຂຶ້ນມາເອງ ໂດຍບໍ່ໄດ້ປຸງແຕ່ງ ໂດຍບໍ່ໄດ້ມີສານກັນບູດຫຍັງແມ່ນບໍ່? ໃນນ້ຳນົມແມ່ມັນຈະເປັນທຳມະຊາດ ແລ້ວກະສະອາດປອດໄພເນາະ. ເຈົ້າ. ສະນັ້ນດີສຳລັບລູກທີ່ວ່າເດັກນ້ອຍເກີດມາໃໝ່ເນາະ. ຟັງທ່ານໝໍເວົ້ານີ້ ນ້ຳນົມແມ່ນີ້ ມັນມີຄຸນປະໂຫຍດທັງໃນແງ່ຂອງການເປັນອາຫານໃຫ້ກັບລູກກິນອີ່ມເນາະ ແມ່ນແລ້ວ ແລ້ວກະໃນແງ່ຂອງການສ້າງພູມຄຸ້ມກັນໃຫ້ຮ່າງກາຍຂອງລູກອີກນຳເນາະທ່ານໝໍເນາະ. ເຈົ້າ. ໂອ້ ດີຫຼາຍ ດີ ດີ ດີໃຈທີ່ວ່າໄດ້ມາຍິນ ຮ້ອງວ່າເປັນຄຳຢັ້ງຢືນຈາກຜູ້ທີ່ເປັນຊ່ຽວຊານ ເປັນທ່ານໝໍໃນມື້ນີ້. ທາງອ້າຍສາດເດ ມີປະສົບການຢູ່ບໍ່ກ່ຽວກັບເລື່ອງການລ້ຽງລູກດ້ວຍນ້ຳນົມແມ່? ເຄີຍໄດ້ສະໜັບສະໜູນໃຫ້ເມຍໃນເລື່ອງນີ້ນີ້ບໍ່ ຫຼືແນວໃດ? ເລົ່າສູ່ພວກເຮົາຟັງແດ່. ໂດຍສະເພາະຂ້າພະເຈົ້າກໍມີລູກສາມຄົນເນາະ. ທັງສາມຄົນກໍແມ່ນກິນນົມແມ່ທັງໝົດເນາະ ເພາະວ່າຕອນທີ່ເອົາໄປຝາກທ້ອງ ທ່ານໝໍເພິ່ນກໍໄດ້ແນະນຳແລ້ວວ່າ ນົມແມ່ມີປະໂຫຍດຈັ່ງໃດເນາະ ແລ້ວກໍພວກເຮົາກໍສົ່ງເສີມ ເພາະວ່າເຂົ້າໃຈວ່ານົມແມ່ນີ້ແມ່ນສາມາດຊ່ວຍສ້າງພູມຄຸ້ມກັນໃຫ້ເດັກນ້ອຍໄລຍະຍາວ. ເຈົ້າ. ເນາະ ທັງໝົດສາມຄົນກໍກິນຈົນ 6 ຫາ 1 ປີພຸ້ນແຫຼະເນາະ. ໂດຍ ຖືວ່າເມຍຂອງອ້າຍຊາດກັບລູກຂອງອ້າຍຊາດນີ້ໂຊກດີສຸດໆໄດ໋ ທີ່ວ່າມີອ້າຍຊາດເປັນຜູ້ທີ່ວ່າຢູ່ຂ້າງໆ ແລ້ວກໍໃຫ້ການສະໜັບສະໜູນ ໃຫ້ກຳລັງໃຈເຂົາເຈົ້າ. ແມ່ນ ມັນສຳຄັນອີ່ຫຼີເດ້ອ້າຍຊາດ. ໂດຍ ໂດຍ ຄວາມເຂົ້າໃຈຂອງຄົນອ້ອມຂ້າງນີ້ຫັ້ນນະເນາະ. ເພາະສະນັ້ນໃນລຳດັບຕໍ່ໄປເຮົາຈຶ່ງມາເຈາະຈີ້ມພິເສດເນາະ ເວົ້າເລື່ອງການໃຫ້ການສະໜັບສະໜູນຈາກຄົນອ້ອມຂ້າງ ຫຼືວ່າຫ້ອງລາຫ້ອງການເນາະ. ເຈົ້າ ເຈົ້າ. ຄັນຊັ້ນເພື່ອບໍ່ເປັນການເສຍເວລາເນາະ ເພາະວ່າມື້ນີ້ມັນມີຫຼາຍຫົວຂໍ້ ຫຼາຍຄວາມສົນໃຈແຮງທີ່ວ່າຢາກຖາມກັບທາງທ່ານໝໍ ແລ້ວກະທາງອ້າຍຊາດມື້ນີ້. ໂດຍ ຄັນຊັ້ນເຮົາມາເລີ່ມຕົ້ນຖາມທາງທ່ານໝໍສຸລິຈັນເລີຍເນາະວ່າ ສຳລັບເດັກນ້ອຍທີ່ວ່າເກີດໃໝ່ຈົນຮອດ 6 ເດືອນເນາະ ຄັນໃຫ້ທ່ານໝໍແນະນຳນົມທີ່ວ່າດີທີ່ສຸດສຳລັບເຂົາເຈົ້ານີ້ຄວນເປັນນົມຫຍັງທ່ານໝໍ? ຖ້າວ່າລູກເຮົາເກີດມາປຶບເນາະ ຈົນຮອດ 6 ເດືອນ ເຮົາກໍຄວນແນະນຳໃຫ້ແມ່ລ້ຽງລູກດ້ວຍນົມແມ່ຢ່າງດຽວ. ເພາະວ່າຫຍັງ? ໃນນ້ຳນົມແມ່ຄືເຮົາຮູ້ເນາະວ່າມີຄວາມສຳຄັນແນວໃດ. ໃນນ້ຳນົມແມ່ມີສານອາຫານຄົບຖ້ວນ ພຽງພໍສຳລັບລູກນ້ອຍ ແລ້ວມັນມີນ້ຳຢູ່ນຳເນາະ. ສະນັ້ນເຮົາຈຶ່ງເນັ້ນໃຫ້ແມ່ແຕ່ລະຄົນ ຢາກໃຫ້ເອົາລູກກິນນົມແມ່ພຽງຢ່າງດຽວ ຕັ້ງແຕ່ແລກເກີດຈົນຮອດ 6 ເດືອນ. ເອົາ ແລ້ວລາວຊິອີ່ມບໍ່ທ່ານໝໍ? ເພາະວ່າເຄີຍໄດ້ຍິນບາງຄົນເນາະວ່າ ເຈົ້າ ເອົານ້ຳໃຫ້ລາວກິນນຳຕື່ມກໍໄດ້ ບໍ່ເປັນຫຍັງ ນ້ຳຊື່ໆ ມັນຍ່ອຍງ່າຍ ມັນບໍ່ແມ່ນອາຫານໜັກ ກໍໄດ້ບໍ່? ສົມມຸດເຮົາໃສ່ສຳລີຢອດໃຫ້ກິນໜ້ອຍໜຶ່ງ. ນີ້ແທ້ຕາມອັນນັ້ນເລີຍ ເຮົາຈະບໍ່ໃຫ້ກິນເລີຍ ເພາະວ່າຫຍັງ? ໃນນ້ຳນົມແມ່ມີສານອາຫານເນາະ ຄືຮູ້ແລ້ວ ມັນມີນ້ຳປະກອບຢູ່ນຳແລ້ວ. ສະນັ້ນບໍ່ຈຳເປັນເອົານ້ຳໃຫ້ລູກກິນ ເພາະວ່າຖ້າເຮົາໃຫ້ກິນ ມັນກໍຈະມີຜົນຕໍ່ເດັກນ້ອຍ ເພາະວ່າກະເພາະຂອງເດັກນ້ອຍມັນນ້ອຍໆເນາະ ຄືກະເພາະເດັກນ້ອຍສົມມຸດແລກເກີດປຶບ ຈະສ່ຳຫົວໂປ້ມືຂອງເຮົາໃນມື້ທຳອິດ. ສະນັ້ນບໍ່ຕ້ອງເປັນແມ່ ບໍ່ຕ້ອງວິຕົກກັງວົນວ່ານ້ຳນົມຈະບໍ່ພໍ ຫຼືຈະບໍ່ມີໃຫ້ລູກ. ສຳຄັນໃຫ້ແມ່ເອົາລູກເຂົ້າເຕົ້າໄວເທົ່າໃດຍິ່ງດີເນາະ. ເພາະວ່າໃນນາມຂອງຜູ້ເປັນແມ່ ຊຶ່ງວ່າຕົນເອງກໍຜ່ານມາແລ້ວ ມັນກັງວົນອີ່ຫຼີໄດ໋ທ່ານໝໍ. ຫຼາຍເນາະ. ກັງວົນອີ່ຫຼີ ເກີດລູກມາໃໝ່ທຳອິດ ໂດຍສະເພາະແມ່ນແມ່ຫົວສາວຫັ້ນນະ ເກີດອອກມານີ້ຢ້ານໄວ້ໂລດ ຢ້ານໄວ້ລ່ວງໜ້າແລ້ວ. ໂອ້ຍ ນ້ຳນົມຊິອອກບໍ່ນໍ ຊິມີພໍໃຫ້ລູກກິນບໍ່ນໍ ໃຈນີ້ຢາກໄປເອົານົມປະເພດອື່ນມາກຽມໄວ້ຖ້າແລ້ວໄດ໋ ເປັນນົມຝຸ່ນນົມຫຍັງຊີ້ຫັ້ນນະ. ຄິດແບບນັ້ນ ບໍ່ຈຳເປັນກຽມເນາະທ່ານໝໍເນາະ. ເຈົ້າ ບໍ່ຈຳເປັນກຽມນົມປະເພດອື່ນມາ. ເຈົ້າ ໃຫ້ກິນນົມແມ່ໂລດແມ່ນບໍ່? ແມ່ນ ບໍ່ຈຳເປັນໃຫ້ກຽມນົມອື່ນມາເນາະ ເພາະວ່າດຽວນີ້ເຮົາມີການສົ່ງເສີມການລ້ຽງລູກດ້ວຍນົມແມ່ເນາະ ໃຫ້ກິນນົມແມ່ຢ່າງດຽວ ຕັ້ງແຕ່ແລກເກີດຈົນຮອດ 6 ເດືອນ ແລ້ວສືບຕໍ່ຈົນຮອດ 6 ເດືອນ ແລ້ວໃຫ້ອາຫານເສີມ ແລ້ວກໍກິນນົມແມ່ໄປເລີຍຈົນຮອດ 2 ປີ ຫຼືຈົນນ້ຳນົມບໍ່ມາພຸ້ນແຫຼະເນາະ. ເພາະສະນັ້ນເນາະ ອ້າຍຊາດເນາະ. ໂດຍ ອ້າຍໄດ້ໃຫ້ລູກກິນນົມແມ່ຈົນຮອດຈັກເດືອນ? ກະຈົນຮອດ 1 ປີເບິດສາມຄົນເຈົ້າ. ເພາະວ່າຫຼັງຈາກ 1 ປີພໍດີນົມເພິ່ນບໍ່ມາເນາະ ແຕ່ວ່າກະສັງເກດໄດ້ວ່າເດັກນ້ອຍທີ່ກິນນົມແມ່ກະບໍ່ຄ່ອຍອອດໆແອດໆເນາະ ບໍ່ຄ່ອຍເຈັບ ບໍ່ຄ່ອຍເປັນ. ໂດຍ ຊີ້ແຫຼະ ຈຶ່ງຄ່ອຍວ່າມັນສຳຄັນອີ່ຫຼີ. ຄັນສົມມຸດວ່າຄົນອ້ອມຂ້າງຜູ້ເປັນແມ່ຫັ້ນນະ ເຂົາເຈົ້າເຂົ້າໃຈໄປໃນລວງດຽວກັນ ມັນກະຊິເຮັດໃຫ້ແມ່ຮູ້ສຶກໝັ້ນໃຈ ແລະກະຮູ້ສຶກວ່າໝັ້ນໃຈວ່າຕົວເອງຕ້ອງເຮັດໄດ້ ຕ້ອງເຮັດໄດ້ ແລ້ວກະບໍ່ກັງວົນວ່າຢ້ານລູກບໍ່ອີ່ມນັ້ນນີ້. ເພາະວ່າຄັນສົມມຸດມີສຽງຈາກຄົນອ້ອມຂ້າງວ່າ ໄປກຽມນົມອັນອື່ນເດີ ນົມແມ່ຊິບໍ່ພໍເດີຊີ້ນະ ແຮງຕື່ມແບບທະວີໃຫ້ແມ່ເກີດຄວາມກັງວົນໃຈວ່າຢ້ານລູກກິນບໍ່ອີ່ມ. ແຕ່ຈັ່ງໃດກໍຕາມທ່ານໝໍ ຢາກຖາມທ່ານໝໍ ເຮົາຊິຮູ້ໄດ້ຈັ່ງໃດວ່າລູກເຮົາກິນນົມອີ່ມ? ເພາະວ່າສັງເກດເບິ່ງເດີ ເວລາລູກນ້ອຍເຮົາເກີດມາເນາະ ລາວໄຫ້ ລາວໄຫ້ຫຼາຍແລ້ວ ຄົນອ້ອມຂ້າງມັກຊິບອກວ່າລາວຫິວເດ້ຫັ້ນ ລາວກິນນົມບໍ່ອີ່ມ. ອັນນີ້ແຫຼະ ໃຫ້ລາວກິນແຕ່ນົມແມ່ ລາວບໍ່ອີ່ມ ລາວໄຫ້. ເດັກນ້ອຍບໍ່ມີຫຍັງໄຫ້ນີ້ມັນຫິວ. ມັນແມ່ນແທ້ບໍ່ທ່ານໝໍ? ມັນເກີດຈາກຫຍັງໂຕນີ້? ອັນນີ້ຄືຈະຖາມວ່າຢາກຮູ້ວ່າເຮັດຈັ່ງໃດວ່າລູກຈຶ່ງກິນນົມອີ່ມ. ແມ່ນເນາະ ເຮັດຈັ່ງໃດຈຶ່ງຮູ້ວ່າລູກອີ່ມ? ສະນັ້ນແມ່ ໜຶ່ງ ແມ່ຕ້ອງສັງເກດເບິ່ງອາຈົມຂອງລູກ ຍ່ຽວຂອງລູກ. ມື້ໜຶ່ງລູກຈະຍ່ຽວປະມານຫົກເທື່ອຂຶ້ນເມືອ ສະເລ່ຍເນາະ ອາຈົມກໍປະມານຫ້າຫົກເທື່ອຂຶ້ນເມືອ. ເຈົ້າ ຫຼືວ່າ ເພາະວ່າຫຍັງ ເປັນຫຍັງຈຶ່ງວ່າໃຫ້ສັງເກດເບິ່ງຍ່ຽວ? ຖ້າວ່າລູກມີຍ່ຽວ ມີອາຈົມອອກມາ ສະແດງວ່າລູກເຮົາຫັ້ນໄດ້ກິນນົມອີ່ມ ແລ້ວກໍພຽງພໍເນາະ. ໝາຍເຖິງຊ່ວງເກີດໃໝ່ຈົນຮອດອາຍຸ 3 ເດືອນ ແມ່ນ 6 ເດືອນ ແມ່ນ ແມ່ນ ເພາະວ່າຫຍັງ ຖ້າລູກບໍ່ໄດ້ກິນນົມແມ່ ເຮັດໃດມັນຊິມີຍ່ຽວ ເຮັດໃດຊິມີອາຈົມອອກມາເນາະ. ສະນັ້ນເຮົາມາເບິ່ງກະໂຕທີ່ວ່າລູກຍ່ຽວຫົກເທື່ອ ເຈັດເທື່ອ ແປດເທື່ອ ຖືວ່າລູກໄດ້ຮັບນ້ຳນົມພຽງພໍ. ຜູ້ເປັນພໍ່ນີ້ກະສາມາດຊ່ວຍແມ່ໄດ້ເນາະ ໃນການສັງເກດ. ໂດຍ ອາຈົມລູກ ປ່ຽນຜ້າອ້ອມຊ່ວຍ. ແມ່ນ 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 ແລ້ວກໍຊ່ວຍໃນການເລື່ອງອະນາໄມ ແມ່ນແລ້ວ. ກໍເບິ່ງສັງເກດອັນປະລິມານອາຈົມ ປະລິມານຍ່ຽວລູກ ຍ່ຽວທີ່ອອກມາ. ເຈົ້າ ແມ່ນແລ້ວ ເຈົ້າ ເຈົ້າ ເຈົ້າ. ອັນນ່າ ແຕ່ວ່ານ້ຳນົມທີ່ອອກມາທຳອິດນະທ່ານໝໍ. ເຈົ້າ. ອັນຂ້າພະເຈົ້າສັງເກດເຫັນສ່ວນຕົວ ມັນຈະບໍ່ເປັນສີຂາວຂຸ້ນທ່ານໝໍ ມັນເປັນສີເຫຼືອງ. ແມ່ຄາໃຈເນາະ ຄາໃຈ ບາງຄົນ ນ້ຳນົມສີເຫຼືອງນີ້ແມ່ນນ້ຳນົມຫຍັງເນາະ. ແມ່ນ. ເປັນຄຳຖາມທີ່ດີເນາະ ສະນັ້ນຢາກອັນໃຫ້ແມ່ເນາະ ຮູ້ວ່າການທີ່ວ່າເຮົາສັງເກດເຫັນນ້ຳນົມເຫຼືອງເນາະ ນ້ຳນົມເຫຼືອງມັນຈະມີອອກມາມື້ທຳອິດ ຫາມື້ທີສາມຂອງແມ່ຫຼັງເກີດເນາະ ອັນນັ້ນເປັນນ້ຳນົມເຫຼືອງ ເຂົາເອີ້ນວ່ານ້ຳນົມໂຕນີ້ເປັນນ້ຳນົມທີ່ດີທີ່ສຸດຄືກັນເນາະ ກໍຄືສ່ຳວັກຊີນຢອດທຳອິດ ເພື່ອຫຍັງ? ເພື່ອສ້າງພູມຄຸ້ມກັນເນາະ ນ້ຳນົມເຫຼືອງນີ້ບໍ່ໃຫ້ແມ່ບີບຖິ້ມ ແມ່ຕ້ອງເອົາໃຫ້ລູກກິນທັນທີເລີຍ ຖ້າທີ່ເຮົາເຫັນເນາະ ເພາະນ້ຳນົມເຫຼືອງນີ້ເປັນທັງສານອາຫານ ເປັນທັງໃຫ້ສ້າງພູມຄຸ້ມກັນໃຫ້ແກ່ລູກນ້ອຍ ເວລາຫຼັງເກີດມາ ຖ້າລູກໄດ້ຮັບນ້ຳນົມໂຕນີ້ ລູກຈະມີພູມຄຸ້ມກັນທີ່ດີ ແລ້ວກໍຈະຊ່ວຍຂັບໄລ່ຂີ້ເຖົ້າ ແລະ ເຮັດໃຫ້ເດັກນ້ອຍບໍ່ມັກເຈັບມັກເປັນເນາະ ແລ້ວກໍຈະເຮັດໃຫ້ເດັກນ້ອຍບໍ່ເປັນຕົວເຫຼືອງ ເພາະວ່າຫຍັງ? ໃນນ້ຳນົມເນາະ ຖ້າວ່າເດັກນ້ອຍຂາດນ້ຳ ຫຼື ຂາດສານອາຫານ ເດັກນ້ອຍຈະເຫຼືອງແມ່ນບໍ່? ສະນັ້ນຖ້າລູກໄດ້ກິນນົມເຫຼືອງ ຫຼື ນົມອັນແມ່ປົກກະຕິເນາະ ເຈົ້າ ລູກກໍຈະບໍ່ເຫຼືອງ. ເຈົ້າ. ແລະ ອັນນ່າ ອີກອັນໜຶ່ງເນາະ ຄັນຢາກໃຫ້ທ່ານໝໍແນະນຳວ່າ ພາຍຫຼັງທີ່ລູກເກີດມາ ລູກຄວນຈະຕ້ອງໄດ້ກິນນົມແມ່ ພາຍໃນໄລຍະເວລາເທົ່າໃດຈຶ່ງຈະດີທີ່ສຸດ? ແລ້ວອັນ ຄືຕົວຢ່າງອັນນ້ອງໄປເກີດລູກຢູ່ໂຮງໝໍ ນ້ອງເຫັນອັນທ່ານໝໍເພິ່ນຈະແນະນຳບໍ່ ຈະໄດ້ເອົາລູກໃສ່ໜ້າເອິກແມ່ປະມານ 90. ແມ່ນໆໆ ຄິດພໍ້ແລ້ວ ແມ່ນໃດ ຕອນນັ້ນໄປເກີດລູກເນາະ ອັນນ່າ ລູກເກີດອອກມາແລ້ວ ໝໍຈະເອົາລູກເຮົາຫັ້ນນະມາແປະໃສ່ເອິກເຮົາ. ແມ່ນ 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 ເນາະ ເພິ່ນຈະເອົາມາໃສ່ເນາະ ຫຼັງຈາກນັ້ນເພິ່ນຈະແນະນຳເຮົາບອກວ່າເນາະ ເປັນຫຍັງເພິ່ນຈຶ່ງເອົາໃສ່ວ່າ ເຮັດ skin to skin ເອົາລູກສຳຜັດຜິວໜັງແມ່ປະມານ 90 ນາທີ ກໍເພື່ອໃຫ້ລູກໄດ້ກິນນົມແມ່ໄວເນາະ ແລ້ວເຮົາກໍຈະເຫັນສັນຍານຂອງລູກຫິວນົມເນາະ ແລ້ວເຮົາກໍເອົາລູກເຂົ້າເຕົ້າໄດ້ທັນທີ ແລ້ວລູກກໍຈະໄດ້ຮັບນ້ຳນົມໄວ ແລະ ຈະເຮັດໃຫ້ລູກ ໜຶ່ງ ຈະເຮັດໃຫ້ລູກໄດ້ຮັບນົມໄວ ສອງ ລູກກໍຈະເຫັນອາການຜິດປົກກະຕິຂອງລູກ ກໍຄືເວລາຢູ່ນຳໜ້າເອິກແມ່ເນາະ ລູກມີອາການຜິດປົກກະຕິ ເຮົາກໍຈະເຫັນວ່າ ເຈົ້າ ລູກບໍ່ໄຫ້ ບໍ່ຮ້ອງ ບໍ່ ຫຼືເປັນຫຍັງເນາະ ສະນັ້ນເຮົາກໍຕ້ອງໄດ້ເອີ້ນແພດໝໍມາເບິ່ງ ແລະ ອັນສອງ ລູກກໍໄດ້ຮັບຄວາມອົບອຸ່ນ ໄດ້ອຸນຫະພູມທີ່ດີ ເພາະວ່າຜິວໜັງແມ່ກັບຜິວໜັງລູກສຳຜັດກັນເນາະ ອຸນຫະພູມຂອງເຂົາເຈົ້າກໍຈະຢູ່ສົມບູນ ແບບວ່າຄົງທີ່ຫັ້ນນະເນາະ ແລ້ວກໍຈະເຮັດໃຫ້ເດັກຫັ້ນນະ ບໍ່ສໍ້ແອວຫຼາຍເນາະ ເພາະລາວໄດ້ກິນນົມໄວ ແລະ ເຮັດໃຫ້ການສົ່ງເສີມການລ້ຽງລູກດ້ວຍນົມແມ່ນະ ຈະໄດ້ໄວ ແລະ ມີປະສິດທິພາບດີ ແລະ ເຮັດໃຫ້ລູກມີຄວາມຮັກຄວາມອົບອຸ່ນ ເພາະວ່າຫຍັງ? ໃນກິ່ນອາຍຂອງແມ່ກັບລູກເນາະ ເຂົາເຈົ້າຈະສຳຜັດແລ້ວ ແມ່ຈະຮູ້ສຶກບໍ່? ເວລານັ້ນຖາມນ້ອງຄືນວ່າ ເວລາເກີດແລ້ວເພິ່ນເອົາມາໃສ່ ນ້ອງຮູ້ສຶກແບບຈັ່ງໃດ? ຜູກພັນບໍ່? ມີຄວາມສຸກບໍ່ໃນຕອນນັ້ນ? ມີຄວາມສຸກ ແລ້ວກະແບບອະທິບາຍບໍ່ຖືກ ແບບເປັນຄວາມຮູ້ສຶກແບບມະຫັດສະຈັນ ແບບວ່າພູມໃຈ ມີຄວາມພູມໃຈ ແລ້ວກະ ໄດ້ເຫັນໜ້າ ມີຄວາມຮັກ ດີໃຈທີ່ໄດ້ເຫັນໜ້າລູກເນາະ. ແມ່ນ. ແຕ່ວ່າຜູ້ເປັນພໍ່ນີ້ຕ້ອງໃຈເຢັນໆເນາະ ຢ່າຟ້າວໄປອຸ້ມເອົາລູກ ໃຫ້ລາວຢູ່ກັບແມ່ກ່ອນເດີ. ໄດ້ ໄດ້ ໄດ້. ເພາະມັນຊ່ອຍເດ້ເນາະ ທ່ານໝໍເນາະ ນອກຈາກຈະຊ່ອຍໃຫ້ອັນນ່າ ມີຄວາມຜູກພັນລະຫວ່າງແມ່ລູກ ນ້ຳນົມແມ່ກໍຊິມາໄວ ມາໄວ ພ້ອມແມ່ນບໍ່? ກະຕຸ້ນບໍ່? ມັນກະຕຸ້ນບໍ່ທ່ານໝໍ? ກະຕຸ້ນເນາະ ມັນຈະກະຕຸ້ນ ກໍຄືເດັກນ້ອຍ ແມ່ຈະເຫັນເດ້ເນາະ ລາວຈະມີສັນຍານ ສັນຍານຂອງລູກກໍຄື ເຂົາເຈົ້າຈະແນະນຳບອກວ່າຫຍັງ? ໜຶ່ງ ນ້ຳລາຍໄຫຼ ສອງ ເດັກນ້ອຍຈະອົມມື ຫຼືບາງຄົນນະ ເຂົາເຈົ້າຈະຄານເຂົ້າໄປຫາເຕົ້ານົມແມ່ເອງເນາະ ເປັນສັນຊາດຕະຍານບໍ່? ແມ່ນ ແລ້ວນ້ຳລາຍປອດກໍແມ່ນເນາະ ອັນສອງ ໂຕສຸດທ້າຍກໍຄືນ້ອງວ່າເພິ່ນໄຫ້ ໄຫ້ເຮົາຕ້ອງມາເບິ່ງເນາະວ່າ ໄຫ້ໜຶ່ງມັນມີລະສອງແບບ ກໍຄືໄຫ້ຢາກນົມເນາະ ສອງ ໄຫ້ກໍຄືໄຫ້ເພິ່ນຂີ້ເພິ່ນຍ່ຽວ ແລ້ວເພິ່ນແບບເປື້ອນ ແລ້ວເພິ່ນກໍຈະໄຫ້ເນາະ ຖ້າສັງເກດເຮັດວຽກຢູ່ໂຮງໝໍເນາະ ຈະມີສອງແບບນີ້ ຄັນ ໂອ້ ລອງໄປເບິ່ງດູວ່າແມ່ນ ເຮົາກໍບອກວ່າ ມີລູກຂີ້ລູກຍ່ຽວແທ້ເນາະ ແລ້ວລາວເປື້ອນ ແລ້ວລາວກໍຈະຢູ່ຍາກ ລາວກໍຈະໄຫ້ເນາະ ອັນສອງມາກໍຄືລາວຫິວນົມແທ້ ແຕ່ວ່າເວລາລາວໄຫ້ແລ້ວ ເຮົາກໍເອົາເຂົ້າເຕົ້າເນາະ ເພາະລູກຢາກນົມ ແຕ່ວ່າໄຫ້ນີ້ກໍຕ້ອງເບິ່ງອີກ ຖ້າວ່າໄຫ້ຫຼາຍເກີນໄປ ລາວຄຽດຫັ້ນນະ ເຮົາຕ້ອງໃຫ້ລາວສະຫງົບກ່ອນ ຈຶ່ງໃຫ້ເພິ່ນເອົາດູດນົມເນາະ ເຈົ້າ ແຕ່ວ່າຖ້າວ່າໄຫ້ໜ້ອຍດຽວ ເຮົາກໍເອົາເຂົ້າເຕົ້າເລີຍເນາະ ສະແດງວ່າເພິ່ນຢາກນົມ ເພິ່ນຫິວນົມເນາະ. ມະຫັດສະຈັນເນາະ ຮ່າງກາຍມະນຸດເນາະ ອັນ ສົນໃຈອັນໜຶ່ງ ຢາກຖາມເຈາະຈີ້ມເຂົ້າໄປຕື່ມ. ເມື່ອກີ້ທ່ານໝໍເວົ້າເລື່ອງການກະຕຸ້ນໃຫ້ມີການຜະລິດນ້ຳນົມ. ບໍ່ຮູ້ວ່າໃນຮ່າງກາຍຂອງຜູ້ເປັນແມ່ນີ້ນະ ມັນມີກົນໄກ ເຮົາບໍ່ເອີ້ນວ່າກົນໄກຊະເນາະ ເຮົາເອີ້ນວ່າຮອກໂມນເນາະ. ເຈົ້າ. ມີຮອກໂມນຕົວໃດບໍ່ທີ່ຊ່ວຍໃນຂະບວນການຜະລິດນ້ຳນົມ ອີ່ຫຍັງຕ່າງໆ ຢາກເຫັນພາບຫັ້ນນະ. ແມ່ນ ມີເນາະ ໃຫ້ແມ່ແຕ່ລະຄົນຮູ້ວ່າໃນຮ່າງກາຍຂອງແມ່ຍິງຄົນເຮົານີ້ນະ ເວລາຕັ້ງແຕ່ຖືພາຈົນຮອດຫຼັງເກີດເນາະ ມັນຈະມີສອງຮອກໂມນ. ຮອກໂມນໜຶ່ງຈະເປັນການຜະລິດໃຫ້ນ້ຳນົມອອກມາ, ຮອກໂມນໜຶ່ງຈະເປັນອັນສັ່ງໃຫ້ນ້ຳນົມອອກມາ. ສະນັ້ນ ຢາກຝາກໃຫ້ແມ່ໆວ່າຮອກໂມນສອງອັນນີ້ມີໜ້າທີ່ຜະລິດ ແລະ ສັ່ງນ້ຳນົມ. ແລ້ວສະນັ້ນແມ່ເວລາເກີດລູກປຶບ ຕ້ອງໃຫ້ລູກຕ້ອງໄດ້ດູດທັນທີ. ສະນັ້ນເຫັນບໍ່ ເພິ່ນຈຶ່ງວ່າໃຫ້ 90 ຫຼື 1 ຊົ່ວໂມງ ລູກຕ້ອງໄດ້ດູດນົມທັນທີ ມັນຈຶ່ງຜະລິດເນາະ. ຖ້າວ່າເຮົາເຮັດໄດ້ໂຕນີ້ນະ ການລ້ຽງລູກດ້ວຍນົມແມ່ຈະປະສົບຜົນສຳເລັດໄວເນາະ. ສະແດງວ່າສອງຮອກໂມນໂຕນີ້ມັນເຮັດວຽກຄວບຄູ່ກັນເນາະ. ແມ່ນ ແມ່ນ ມັນໄປພ້ອມໆກັນ. ແລ້ວກະບວກກັບການທີ່ວ່າມີການສຳຜັດກັນ ແລ້ວກະໃຫ້ລູກດູດໄວເທົ່າທີ່ຈະໄວໄດ້ພາຍໃນ 1 ຊົ່ວໂມງຫຼັງເກີດ ສົມມຸດວ່າ. ແມ່ນ ມັນຈະເປັນການຊ່ວຍກະຕຸ້ນໃຫ້ຮອກໂມນໂຕນີ້ເຮັດວຽກໄດ້ດີບໍ່? ເຈົ້າ ນ້ອງເຂົ້າໃຈຖືກບໍ່ທ່ານໝໍ? ຖືກແລ້ວ. ເພາະວ່າຫຍັງ? ຖ້າວ່າມີການກະຕຸ້ນຂອງລູກ ຮອກໂມນສອງອັນນີ້ຈຶ່ງທຳໜ້າທີ່ໄດ້ດີ. ຖ້າວ່າລູກບໍ່ໄດ້ກະຕຸ້ນເຕົ້ານົມ ຫຼື ດູດນົມຫັ້ນນະ ຮອກໂມນໂຕນີ້ຈະບໍ່ທຳໜ້າທີ່ເລີຍ. ແຕ່ວ່າຖ້າວ່າ ຄືເຮົາວ່າແຫຼະ ແມ່ເກີດມາລູກມາປຶບ ພາຍໃນ 1 ຊົ່ວໂມງ ລູກຕ້ອງໄດ້ດູດນົມແມ່ ເພື່ອໃຫ້ລູກໄດ້ກະຕຸ້ນໃຫ້ຮອກໂມນສອງອັນນີ້ທຳໜ້າທີ່ ກໍຄືຜະລິດ ແລະ ກະສັ່ງນ້ຳນົມອອກມາໃຫ້ລູກເຮົາໄດ້ກິນເນາະ. ໂອເຄ ຄັນຊັ້ນເນາະ ແມ່ໆໝັ້ນໃຈເດີ ໝັ້ນໃຈໃນຕົວເອງວ່າເຮົາເຮັດໄດ້ແນ່ນອນເນາະ ເຮົາສາມາດລ້ຽງລູກດ້ວຍນ້ຳນົມແມ່ໄດ້ສຳເລັດແນ່ນອນ. ສຳຄັນແມ່ນຄວາມໝັ້ນໃຈຂອງໂຕເຮົາເອງກ່ອນຫັ້ນແຫຼະເນາະ. ແມ່ນ ຖືກ ເຮົາເອງຕ້ອງໝັ້ນໃຈວ່າເຮົາເຮັດໄດ້ເນາະທ່ານໝໍ. ເຈົ້າ ແມ່ນ ຖ້າວ່າບໍ່ມີຫຍັງຍາກ ຖ້າວ່າເຮົາຄິດວ່າເຮົາຊິໃຫ້ລ້ຽງລູກດ້ວຍນົມແມ່ ແລ້ວເຮົາກໍລົມກັບຄອບຄົວ ແລ້ວຜູ້ຢູ່ຂ້າງໆເຮົາເນາະ ຕ້ອງເປັນຜູ້ຊ່ວຍ. ເພາະວ່າແມ່ເນາະ ຖ້າວ່າແມ່ມີຄວາມຄຽດ ຫຼື ແມ່ກິນອາຫານບໍ່ໄດ້ດີ ແມ່ພັກຜ່ອນບໍ່ໄດ້ດີເນາະ ແລ້ວແມ່ກໍລ້ຽງລູກຈະຍາກຂຶ້ນ ລູກກໍຈະບໍ່ໄດ້ກິນນົມເຮົາ ແລ້ວການທີ່ວ່າສົ່ງເສີມການລ້ຽງລູກນົມແມ່ກໍຈະບໍ່ສຳເລັດເນາະ. ສະນັ້ນ ຄອບຄົວຕ້ອງມີສ່ວນຮ່ວມ ກໍຄືຜູ້ເປັນຜົວ ເປັນພໍ່ ເປັນແມ່ ເປັນອ້າຍເອື້ອຍນ້ອງເນາະ ຕ້ອງຊ່ວຍລາວ ເພາະວ່າຈາກທີ່ລາວເຄີຍເຮັດວຽກ ແຕ່ງຢູ່ຄົວກິນ ເຮົາກໍບໍ່ໄດ້ໃຫ້ເຮັດເນາະ ໃຫ້ແຕ່ລາວພັກຜ່ອນ ກິນອາຫານໃຫ້ພຽງພໍ ກິນນ້ຳໃຫ້ພຽງພໍເນາະ ແລ້ວເອົາລູກເຂົ້າເຕົ້າເທົ່ານັ້ນ ແລ້ວເອົາລູກເຂົ້າເຕົ້າໃຫ້ສະໝ່ຳສະເໝີ ນ້ຳນົມກໍຈະມາເອງ. ອ້າຍຊາດ ໃຫ້ກຳລັງໃຈເມຍໂຕເອງແນວໃດ? ໂອ້ ໃຫ້ກຳລັງໃຈສຸດຂີດເນາະ. ວຽກອັນໃດທີ່ຂ້າພະເຈົ້າສາມາດແບ່ງເບົາໄດ້ ຂ້າພະເຈົ້າກໍເຮັດ ກໍຄືທີ່ທ່ານໝໍເວົ້ານີ້ແຫຼະ. ວຽກເຮືອນບໍ່ ເອົານົມເຂົ້າຕູ້ເຢັນບໍ່ ຫຼືວ່າວຽກທີ່ວ່າມັນໃຊ້ກຳລັງແຮງງານ ແບບຊີ້ເຮົາກະຊ່ວຍແບ່ງເບົາເພິ່ນເນາະ. ອັນໃດທີ່ວ່າເຮົາສາມາດຊ່ວຍໄດ້ນອກວົງການ ເຮົາກັບເມືອເຍົາເມືອເຮືອນ ເຮົາກະຊ່ວຍເພິ່ນ ເພື່ອໃຫ້ເພິ່ນໄດ້ຢູ່ກັບລູກ ໄດ້ມີເວລາກັບລູກຫຼາຍຂຶ້ນ ແລະ ສາມາດຜະລິດນ້ຳນົມໃນຊ່ວງທີ່ເດັກຕ້ອງການໄດ້ຫຼາຍຂຶ້ນ. ຊົມເຊີຍ ຊົມເຊີຍອ້າຍຊາດ. ເວົ້າແທ້ໆເດີ ຈາກໃຈຂອງຜູ້ເປັນແມ່ ຄຳດຽວຈາກຜູ້ເປັນຜົວ ຜູ້ເປັນພໍ່ນະ ຖາມວ່າ ເມື່ອຍບໍ່ ຈັ່ງຊີ້ຫັ້ນນະ ກຳລັງໃຈນະ ແບບມາເຕັມເລີຍໄດ໋ ແບບມີພະລັງ ເຢັນນ້ຳໃຫ້ກິນຈອກໜຶ່ງ ກິນນ້ຳແມ່ ຈັ່ງຊີ້ຫັ້ນນະ ຄວາມເມື່ອຍນີ້ປິດຖິ້ມເລີຍ ກຳລັງໃຈນີ້ມາເຕັມ. ເພາະສະນັ້ນ ສະໜັບສະໜູນເນາະ ໃຫ້ທຸກຄົນໃນຄອບຄົວເປັນກຳລັງໃຈໃຫ້ຜູ້ລາວເປັນແມ່ຫັ້ນນະ ໃຫ້ລາວສາມາດລ້ຽງລູກດ້ວຍນ້ຳນົມແມ່ດ້ວຍຄວາມສະດວກສະບາຍເນາະ. ຕອນເລີ່ມຕົ້ນລາຍການ ເຮົາເວົ້າກັນໜ້ອຍໜຶ່ງກ່ຽວກັບຄວາມສຳຄັນໃນການລ້ຽງລູກດ້ວຍນ້ຳນົມແມ່ ແຕ່ວ່າຢາກໃຫ້ທ່ານໝໍເຈາະຈົງລົງໄປຕື່ມເນາະ ເພາະວ່າຄືເຮົາຮູ້ຫັ້ນແຫຼະ ນ້ຳນົມແມ່ມັນມີຄວາມສຳຄັນຫຼາຍຕໍ່ກັບທັງໂຕລູກ ໂຕແມ່ກໍມີຄວາມສຳຄັນບໍ່ທ່ານໝໍ? ໂດຍ ໃຫ້ທ່ານໝໍເວົ້າສູ່ຟັງໜ້ອຍໜຶ່ງຕໍ່ກັບທັງແມ່ ແລະ ລູກ. ກໍຄືເນາະ ຖ້າຄຸນປະໂຫຍດຂອງການລ້ຽງລູກດ້ວຍນົມແມ່ ມັນຈະມີຕໍ່ແມ່ ແລະ ກໍຕໍ່ລູກ. ຕໍ່ແມ່ກໍຄືເຮັດໃຫ້ເຕົ້ານົມບໍ່ຂັດບໍ່ເບັງເນາະ ໜຶ່ງເນາະ ເຕົ້ານົມແມ່ຈະບໍ່ຂັດບໍ່ເບັງ ແລ້ວກໍບໍ່ສ່ຽງຕໍ່ອັກເສບເຕົ້ານົມ. ເຫັນບໍ່ໃນໂຮງໝໍເນາະ ອ້າຍເຫັນບໍ່ວ່າ ໂດຍ ອັນຄົນເຈັບຖ້າເຂົາເຈົ້າບໍ່ເອົາລູກເຂົ້າເຕົ້າເນາະ ເຂົາເຈົ້າຈະວ່າ ໂອ້ຍ ນ້ຳນົມມາແລ້ວມັນຂັດ ມັນເບັງ ມັນເຈັບ ແມ່ນບໍ່? ແລ້ວຈະສ່ຽງຕໍ່ຫຍັງ? ອັກເສບເຕົ້ານົມ ແມ່ນບໍ່? ນົມຈະເຫັນບໍ່? ນົມຈະແດງໆ ອັນທີ່ເຈັບໆຫັ້ນຫວາ? ແມ່ນ ເຈັບແຮງໆຫັ້ນແມ່ນບໍ່? ນ້ອງເຄີຍຖືກບໍ່? ເຄີຍ ເຄີຍເປັນ. ບາງແມ່ນະ ໂອ້ຍ ແບບວ່າເມື່ອຍເດ້ ລະບໍ່ເອົາລູກກິນນົມເນາະ ບາດນີ້ນ້ຳນົມຈະມາເດ້ເນາະ ມັນຈະເບັງ ຈະຂັດ ຈະເຈັບເນາະ. ຖ້າວ່າແມ່ເອົາເຂົ້າໄວເທົ່າໃດເນາະ ເຕົ້ານົມເຮົາກໍບໍ່ເບັງບໍ່ຂັດ ແລ້ວເຕົ້ານົມກໍຈະບໍ່ອັກເສບ ແລ້ວກໍ ຈະບໍ່ກ້າວໄປຫາເປັນມະເຮັງເຕົ້ານົມແມ່ນບໍ່? ຖ້າວ່າເຮົາບໍ່ໃຫ້ລາວດູດ ຈະເປັນບໍ່ ອັກເສບເຕົ້ານົມເປັນເນາະ. ເປັນ ຖ້າວ່າ ເປັນ ບັດນີ້ເຮົາກໍຕ້ອງໄດ້ມາປົວ ຖ້າປົວບໍ່ດີກໍສ່ຽງຕໍ່ເປັນມະເຮັງເຕົ້ານົມ ຢ້ານບໍ່ເນາະ? ສະນັ້ນນະ ມັນນັ້ນສຳຄັນເນາະ ກໍຄືຕໍ່ແມ່ກໍເຮັດໃຫ້ເຕົ້ານົມບໍ່ຄັດບໍ່ເບັງເນາະ ເຮັດໃຫ້ມົດລູກແມ່ເຂົ້າອູ່ໄວ. ເພາະວ່າຫຍັງ? ເວລາລູກດູດ ເອື້ອຍຖາມນ້ອງຄືນວ່າ ເວລາລູກດູດນົມ ນ້ອງຮູ້ສຶກມົດລູກມັນປັ້ນເປັນກ້ອນເນາະ. ມັນຮູ້ສຶກແບບຄືມີອີ່ຫຍັງຢູ່ໃນທ້ອງເນາະ ປັ່ນປ່ວນແບບວຶບ ວຶບ ວຶບ ຈັ່ງຊີ້ຫັ້ນນະ. ແມ່ນ ແມ່ນຄວາມເປັນຈິງເນາະ. ແມ່ນໆ ສຳລັບຂ້າພະເຈົ້າກໍຮູ້ສຶກຄືກັນເນາະ ເພາະວ່າເວລາລູກດູດແລ້ວນະ ຈະເຮັດໃຫ້ມົດລູກປັ້ນ ແລະເຮັດໃຫ້ເລືອດຫັ້ນນະ ໃນຊ່ອງຄອດ ຂໍອະນຸຍາດເນາະ ໄຫຼອອກມາເນາະ. ເພາະເຮົາເກີດລູກໃໝ່ແມ່ນບໍ່? ແມ່ນ ມັນຕ້ອງໄດ້ອອກມາເນາະ. ແມ່ນ ເພາະວ່າໃນຊ່ວງນັ້ນເລືອດເນາະ ມັນຈະໄຫຼອອກມາຢູ່ແລ້ວເນາະ ແຕ່ວ່າເຮົາກໍຕ້ອງສັງເກດວ່າເລືອດໂຕນັ້ນມັນເປັນເລືອດທີ່ປົກກະຕິ ຫຼືຜິດປົກກະຕິເນາະ. ແຕ່ວ່າເວລາມົດລູກ ເອົາລູກກິນນົມເນາະ ມົດລູກກໍຈະປັ້ນ ແລ້ວກໍຈະເຮັດໃຫ້ປ້ອງກັນຕົກເລືອດຫຼັງເກີດເນາະ. ອັນຂໍ້ດີຂອງຕໍ່ແມ່ເນາະ ສຳຄັນເລີຍເນາະ. ແມ່ນ ກໍສະຫຼຸບງ່າຍໆ ໜຶ່ງ ກໍປ້ອງກັນບໍ່ໃຫ້ເຕົ້ານົມແມ່ອັກເສບເນາະ ແລ້ວກໍປ້ອງກັນບໍ່ໃຫ້ຕົກເລືອດຫຼັງເກີດ ເຮັດໃຫ້ມົດລູກປັ້ນດີ ມົດລູກເຂົ້າອູ່ໄວເນາະ ແລ້ວເຮັດໃຫ້ຫຍັງອີກ? ຫຼຸດຜ່ອນຄວາມສ່ຽງໃນການເປັນມະເຮັງເຕົ້ານົມບໍ່? ຫຼຸດຜ່ອນເນາະ ເພາະວ່າກໍຄືເຮົາວ່າແຫຼະ ເຕົ້ານົມຖ້າເຮົາລູກບໍ່ດູດເນາະ ມັນກໍຈະເບັງ ຈະຄັດ ຈະແດງ ແລ້ວເປັນອັກເສບ ອັກເສບແລ້ວຈະກ້າວໄປຫາຫຍັງ? ສ່ຽງເນາະ ສ່ຽງຕໍ່ການເປັນມະເຮັງເຕົ້ານົມ ແຕ່ວ່າບໍ່ໄດ້ເປັນ ແຕ່ວ່າສ່ຽງກ່ອນເນາະ. ມີອັນໜຶ່ງທ່ານໝໍ ເຈົ້າ ອັນທີ່ສ່ວນຕົວເຫັນໄດ້ເຖິງຂໍ້ດີຂອງການລ້ຽງລູກດ້ວຍນ້ຳນົມແມ່ ແລ້ວກໍຮູ້ສຶກວ່າສາວໆຫຼາຍໆຄົນໜ້າຈະຖືກໃຈ ນ້ຳໜັກຫຼຸດລົງໄວເນາະ. ເຈົ້າ ນ້ຳໜັກຫຼຸດລົງໄວອີ່ຫຼີ. ແມ່ນໆເນາະ ກໍຄືຈະບອກວ່າ ຫຸ່ນຂອງແມ່ຈະຫຸ່ນງາມຂຶ້ນ ເພາະວ່າຫຍັງ? ເພາະວ່າໃນທີ່ວ່າແມ່ຖືພາເນາະ ໄຂມັນ ອາຫານຕ່າງໆ ຈະສະສົມໃນຮ່າງກາຍແມ່ ແລ້ວຫຼັງຈາກເກີດອອກມາແລ້ວ ລູກຈະມາດູດເນາະ ຈະເປັນສານອາຫານໃຫ້ລູກເດ້ ຈະເຮັດໃຫ້ແມ່ຈັ່ງໃດ? ຫຸ່ນງາມເນາະ ແມ່ກໍຈະຫຸ່ນງາມ ແລ້ວກໍແມ່ກໍກິນອາຫານແຊບເນາະ ເປັນ ນ້ອງກໍຫຸ່ນງາມແມ່ນບໍ່ຕອນນັ້ນ? ແຕ່ຕອນນີ້ກໍ ງາມຢູ່ໜ້ອຍໜຶ່ງ ເນາະ ຈະຫຸ່ນງາມອີກ ນອກຈາກນັ້ນກໍຈະເຮັດໃຫ້ມີປະຈຳເດືອນຫ່າງອອກ ແລ້ວກໍເຮັດໃຫ້ເຮົາບໍ່ຖືພາໄດ້ຕອນນັ້ນເນາະ. ນ້ອງສົນໃຈຂໍ້ນີ້ ມີປະຈຳເດືອນເຮັດໃຫ້ເຮົາສາມາດ ຮ້ອງວ່າຈັ່ງໃດກໍ ມີປະຈຳເດືອນຫ່າງອອກ. ແມ່ນ ກໍຄື ເປັນແນວໃດທ່ານໝໍ? ກໍເວົ້າງ່າຍໆວ່າ ຊ່ວຍໃຫ້ເຮົາບໍ່ມີລູກ ຖ້າວ່າລ້ຽງລູກດ້ວຍນົມແມ່ຢ່າງດຽວໄດ໋. ຫຼຸດຜ່ອນຄວາມສ່ຽງໃນການທີ່ຈະຖືພາໄວຫຼັງຈາກທີ່ເກີດລູກເນາະ. ເຈົ້າ ເພາະວ່າຫຍັງ? ຖ້າວ່າແມ່ຜູ້ນັ້ນລ້ຽງລູກດ້ວຍນົມແມ່ຢ່າງດຽວເນາະ ຕອນເຊົ້າ ຕອນສວຍ ຕອນແລງ ຕອນໃດກໍຕາມ ໃຫ້ແຕ່ລູກກິນນົມແມ່ເຮົາຢ່າງດຽວ ໂດຍບໍ່ໃຫ້ກິນນົມອື່ນເນາະ ແລ້ວບໍ່ໃຫ້ກິນນ້ຳ ບໍ່ໃຫ້ກິນນົມອື່ນ ແມ່ຈະມີລູກຫ່າງອອກ ແລະ ປະຈຳເດືອນກໍຈະນານມາເນາະ ເພາະວ່າໃນຫັ້ນຈະມີຮອກໂມນໂຕໜຶ່ງຊ່ວຍຢັບຢັ້ງໄຂ່ເນາະ ບໍ່ໃຫ້ມັນສຸກຊີ້ນະ. ສະນັ້ນນະ ຖ້າແມ່ ສະຫຼຸບງ່າຍໆເນາະ ຖ້າແມ່ລ້ຽງລູກດ້ວຍນົມແມ່ ກໍຄືວ່າປະໂຫຍດຫຼາຍເນາະ ລູກກໍຜູກພັນອີກ ປະຢັດລາຍຈ່າຍໃນຄອບຄົວແມ່ນບໍ່ອ້າຍ? ໂດຍ ອ້າຍເອົາລູກກິນນົມແມ່ ອ້າຍກໍບໍ່ໄດ້ໄປຊື້ນົມ ບໍ່ໄດ້ໄປເສຍເງິນຫຍັງ. ໂດຍ ລູກຢາກກິນຍາມໃດແມ່ກໍເປີດໃຫ້ກິນເນາະ ສະດວກສະບາຍເນາະ. ໂດຍ ກິນໄດ້ທຸກເວລາ ແລ້ວກໍບໍ່ຢ້ານວ່າມັນຊິບູດຊິຫຍັງອີກແມ່ນບໍ່? ເຈົ້າ ເນາະ. ສະນັ້ນລະ ສະຫຼຸບງ່າຍໆກໍຄື ຜົນດີຕໍ່ແມ່ ໜຶ່ງ ບໍ່ໃຫ້ເຕົ້ານົມອັກເສບ ສອງ ເນາະ ໃຫ້ມົດລູກປັ້ນດີ ສາມ ມົດລູກເຂົ້າອູ່ໄວ ສີ່ ປ້ອງກັນຕົກເລືອດຫຼັງເກີດ ຫ້າ ເຮັດໃຫ້ແມ່ຫຸ່ນງາມເນາະ ກໍຕໍ່ໄປເຮັດໃຫ້ແມ່ຫຍັງ ມີລູກຫ່າງອອກ ແລ້ວເຮັດໃຫ້ມີຄວາມຜູກພັນ ແລ້ວກໍປະຢັດລາຍຈ່າຍເນາະ ຍັງມີຫຼາຍໆຂໍ້ດີຂອງແມ່ເນາະ. ມະຫັດສະຈັນເນາະ ອ້າຍສານເນາະ ເຮົາທີ່ບໍ່ໄດ້ເປັນທ່ານໝໍເນາະ ມາຟັງເບິ່ງລະ ເຫັນດີນຳທ່ານໝໍເດີ ດີເດີ. ອັນນີ້ກໍຄວາມຈິງກໍແມ່ນເດ້ເນາະ. ອ້າວ ຄວາມຈິງເລີຍເນາະ. ອັນນີ້ກໍຂ້າພະເຈົ້າກໍລ້ຽງລູກມາສາມຄົນແລ້ວເນາະ. ເມື່ອກີ້ເຮົາໄດ້ຮູ້ເຖິງຄວາມສຳຄັນທີ່ມີຕໍ່ແມ່ເນາະ ໃນການໃຫ້ນົມລູກຫັ້ນນະ. ບັດນີ້ຕໍ່ກັບໂຕເດັກເດ ຕໍ່ກັບລູກເດທ່ານໝໍ ມັນສຳຄັນ ມັນຈຳເປັນຄືແນວໃດ? ສຳຄັນແນ່ນອນເນາະ ເພາະວ່າຫຍັງ ຄຸນປະໂຫຍດມັນມີທັງຕໍ່ແມ່ ແລະ ຕໍ່ລູກແລ້ວເນາະ. ຕໍ່ລູກກໍຄືເຮັດໃຫ້ລູກໄດ້ຮັບສານອາຫານຄົບຖ້ວນ ແລະກະພຽງພໍເນາະ ແລ້ວມັນຍັງເປັນສ້າງພູມຄຸ້ມກັນໃຫ້ລູກນ້ອຍເຮົາບໍ່ມັກເຈັບ ບໍ່ມັກເປັນເນາະ ຕ້ານພະຍາດຕ່າງໆ ເຊັ່ນ ກໍຄືພວກອັກເສບປອດບໍ ພວກຖອກທ້ອງເນາະ ແລ້ວໂລກຄວາມອ້ວນເນາະ ກໍ ແລ້ວພວກນ້ຳຕານໃນເດັກຫັ້ນນະ ກໍຈະບໍ່ມີເນາະ ຖ້າວ່າເຮົາໃຫ້ລູກກິນນົມແມ່ຢ່າງດຽວເດ້. ແລ້ວຫຼັງຈາກຫັ້ນຈະເຮັດໃຫ້ລຳໄສ້ດູດຊຶມໄດ້ດີ, ກິນງ່າຍ, ຍ່ອຍງ່າຍ, ຖ່າຍສະດວກ. ອ້າຍເຫັນບໍ່ ເວລາ ຕິດຕາມເມຍຢູ່ເນາະ. ໂດຍ ລ້ຽງລູກຊ່ວຍເມຍຢູ່ແມ່ນບໍ່? ສາມຄົນ ສາມຄົນ ແລ້ວເຫັນເດັກນ້ອຍຂີ້ສະດວກ ຂີ້ງ່າຍບໍ່? ກະຖ່າຍງ່າຍຢູ່ເດ້ທ່ານໝໍ ກະປະມານສີ່ຫ້າຄັ້ງຕໍ່ມື້ນີ້ແຫຼະ. ເຈົ້າ ເຈົ້າ ເພາະວ່າຫຍັງ ຖ້າວ່າຂີ້ແບບນັ້ນຖືວ່າເດັກນ້ອຍໄດ້ຮັບສານອາຫານ ແລະເດັກນ້ອຍກະລຳໄສ້ເຂົາເຈົ້າດູດຊຶມໄດ້ດີເນາະ. ຫຼັງຈາກນັ້ນຈະເຮັດໃຫ້ເດັກນ້ອຍປາກແຂ້ວງາມເນາະ. ເພາະວ່າຫຍັງ? ມີຜົນຕໍ່ແຂ້ວນຳເນາະ. ເຈົ້າ ເພາະວ່າປາກແຂ້ວເດັກນ້ອຍ ເວລາຕົວຢ່າງດູດນົມແມ່ ມັນເຕົ້າມັນອ່ອນໆເນາະ ແຂ້ວມັນກໍບໍ່ແຂງອີກຄືເຕົ້ານົມຢາງແມ່ນບໍ່? ເຈົ້າ ເຈົ້າ ຖ້າເຕົ້ານົມຢາງຈະແຂງເນາະ ແຕ່ເຕົ້ານົມແມ່ຈະອ່ອນນຸ້ມເນາະ ສະນັ້ນປາກລາວກໍຈະງາມ ແຂ້ວລາວກໍຈະງາມເນາະ ແລ້ວເຮັດໃຫ້ເດັກນ້ອຍບໍ່ອ້ວນເກີນໄປ ແລ້ວເດັກກໍຈະມີພັດທະນາການດີເນາະ ອັນນີ້ແຮງສຳຄັນອີກເນາະ ເດັກຈະມີພັດທະນາການດີ ອາລົມດີ ແລ້ວກໍສະຫຼາດເນາະ. ເຫັນລູກເປັນແນວໃດ ອ້າຍລ້ຽງລູກນົມແມ່ ພັດທະນາການລາວ? ກະຮູ້ສຶກວ່າເຂົາເຈົ້າກະບໍ່ຄ່ອຍເຈັບຄ່ອຍເປັນເນາະ ຫຼັກໆເລີຍ ແລ້ວກະພັດທະນາການກະດີຕາມເກນອາຍຸເນາະ. ແມ່ນ ແລ້ວພວກເຮົາກະໄດ້ຕິດຕາມຕາມປຶ້ມທີ່ທາງໂຮງໝໍເພິ່ນໃຫ້ມາ. ພັດທະນາການດີແລ້ວ ນອກຈາກນັ້ນກໍຄືລູກກໍມີຄວາມຜູກພັນກັບແມ່ເນາະ. ແມ່ນ ເພາະວ່າຫຍັງ? ແມ່ນ ເພິ່ນກໍຈະຈື່ກິ່ນແມ່ ຈື່ສຽງແມ່ ເວລາແມ່ເອົາລູກເຂົ້າເຕົ້າເນາະ ເຮົາຈະລົມກັບລູກເດ້ ມີແຕ່ສອງຄົນ ເພິ່ນລົມກັນ ເພິ່ນກໍຈະຈື່ເນາະ. ສະນັ້ນແມ່ກັບລູກ ລູກກັບແມ່ກໍຕ້ອງມີຄວາມຜູກພັນກັນເນາະ. ມະຫັດສະຈັນ ເວົ້າແລ້ວເວົ້າອີກ ໃຊ້ຄຳວ່າມະຫັດສະຈັນໄດ້ເປືອງອີ່ຫຼີມື້ນີ້. ຄັນຊິເວົ້າແລ້ວ ນ້ຳນົມແມ່ນີ້ມັນວິເສດເນາະ ມັນ ເຈົ້າ ສ້າງຄວາມສົມດຸນໃຫ້ຮ່າງກາຍຂອງມະນຸດຜູ້ໜຶ່ງ ໃຫ້ແບບວ່າມັນສົມດຸນໄປໝົດ ເຈົ້າ ທຸກອັນ ປັບໄປຕາມລະບົບກົນໄກຂອງຮ່າງກາຍມະນຸດທີ່ມັນຄວນຈະເປັນຫັ້ນນະເນາະ. ມັນດີອີ່ຫຼີ. ຕອນຕົ້ນຊິເຂົ້າລາຍການຫັ້ນນະ ເຫັນອ້າຍສາດຖາມທ່ານໝໍບັກຫຼາຍໆຢ່າງ ເລື່ອງປ້ອນເຂົ້າລູກອີ່ຫຍັງຈັ່ງຊີ້ຫັ້ນນະ. ແລະຕອນຊ່ວງໃດທ່ານໝໍທີ່ເຮົາຄວນຈະມີອາຫານເສີມຕື່ມນອກຈາກນ້ຳນົມແມ່? ຕົວຢ່າງ ການບົດເຂົ້າບໍ ບົດມັນບໍ ນີ້ຄວນເພີ່ມເຂົ້າມາຕອນໃດເນາະ? ເປັນຄຳຖາມທີ່ດີເນາະ. ກໍຄືສົມມຸດເຮົາແນະນຳໃຫ້ລ້ຽງລູກຕັ້ງແຕ່ແລກເກີດຈົນຮອດ 6 ເດືອນເນາະ. ໂດຍ ແລ້ວຫຼັງຈາກນັ້ນ 6 ເດືອນໄປ ໃຫ້ສືບຕໍ່ລ້ຽງລູກດ້ວຍນົມແມ່ຈົນເທົ່ານ້ຳນົມແຫ້ງ. ແລ້ວຄືອ້າຍວ່າຕອນໃດທີ່ຈະໃຫ້ລູກກິນເຂົ້າໄດ້ ຕ້ອງແມ່ນ ໂດຍ 6 ເດືອນຂຶ້ນໄປເນາະ. 6 ເດືອນຂຶ້ນໄປ ເຮົາຕ້ອງໃຫ້ລູກກິນອາຫານບວກໄປພ້ອມກັບນົມແມ່ເນາະ. ໂດຍ ຕອນນັ້ນແຫຼະລູກສາມາດກິນອາຫານໄດ້ ກໍຄືເປັນອາຫານທີ່ຕົ້ມ ຫຼືວ່າບົດເຂົ້າອ່ອນໆເນາະ. ອ້າຍເຮັດແນວໃດໃຫ້ລູກກິນຕອນນັ້ນ? ກະຮູ້ສຶກວ່າທາງເມຍເພິ່ນກະຊິໃຊ້ແບບມັນບົດບໍ ໜຶ້ງເຂົ້າແລ້ວກໍບົດ ເພື່ອໃຫ້ມັນສາມາດກືນງ່າຍເນາະ. ສະເພາະເດັກອ່ອນຫັ້ນ. ແຕ່ຕ້ອງຫຼັງ 6 ເດືອນເນາະທ່ານໝໍເນາະ. ແມ່ນ. ທາງນ້ຳບໍ? ນ້ຳຄືກັນບໍ? ນ້ຳກໍກິນໄດ້ ກໍຕ້ອງຫຼັງ 6 ເດືອນແມ່ນບໍ່? ບັກກ້ຽງກໍກິນໄດ້ ໂດຍ ບັກກ້ຽງແຕ່ບໍ່ໃຫ້ສົ້ມເນາະ. ມັນຈະມີຕົວສົ້ມບໍ່ສົ້ມເນາະ ແຕ່ວ່າສົ້ມໜ້ອຍໜຶ່ງກໍກະຕຸ້ນລຳໄສ້ໄດ້ດີເນາະ ແມ່ນບໍ່? ໃຫ້ຖ່າຍສະດວກແມ່ນບໍ່? ສະນັ້ນນະ ຈະອະທິບາຍຕື່ມກໍຄື 6 ເດືອນຂຶ້ນໄປ ເຮົາສາມາດກິນເຂົ້າທີ່ວ່າບົດ ຫຼືວ່າຕົ້ມເຮັດແຫຼວໆໃຫ້ລູກໄດ້. ໂອເຄ ເວລາເຮົາຈະກິນເນາະ ກໍຕ້ອງ ຈາກທີ່ລາວບໍ່ເຄີຍໄດ້ກິນ ເຮົາຕ້ອງຄ່ອຍໆໃຫ້ລາວກິນ ບໍ່ແມ່ນໃຫ້ກິນຫຼາຍບາດດຽວເນາະ ເພາະວ່າເດັກນ້ອຍກະເພາະເຂົາເຈົ້ານ້ອຍໆ ເຂົາເຈົ້າຍັງຍືດບໍ່ໄດ້ເນາະ. ສະນັ້ນເຮົາຕ້ອງໃຫ້ກິນເທື່ອລະໜ້ອຍກ່ອນ. ກິນຕອນເຊົ້ານີ້ກິນສອງສາມບ່ວງເນາະ ຕົວຢ່າງ ນັ້ນໄປອີກ 4-5 ຊົ່ວໂມງສາມາດປ້ອນໄດ້ອີກເນາະ ບໍ່ໃຫ້ປ້ອນຫຼາຍບາດດຽວເນາະ ເພາະວ່າມື້ທຳອິດນະທີ່ວ່າເຮົາເລີ່ມເນາະ. ໂດຍ ແຕ່ວ່າອາຫານຂອງລູກນ້ອຍເຮົາສາມາດຕົ້ມເຂົ້າ ມີເຂົ້າຈ້າວກັບເຂົ້າໜຽວເນາະ ກຳໜຶ່ງ ເຮົາຕົ້ມໃສ່ໃນຊີ້ນໝູເນາະ. ຊີ້ນໝູຕິດມັນກໍໄດ້ເດີ ຫຼືວ່າຕົ້ມໃນຊີ້ນໄກ່ກໍໄດ້ ຄືງ່າຍໆ ບ່ອນທີ່ມີເງື່ອນໄຂກໍຄືປະເພດຊີ້ນຫຍັງກໍໄດ້ ຊີ້ນປາ ຊີ້ນໝູຫຍັງກໍໄດ້ ໄກ່ກໍໄດ້ເນາະ ແລ້ວຕົ້ມໃສ່ ແລ້ວຫຼັງຈາກນັ້ນເອົາມັນຝຣັ່ງໃສ່ ຫຼືຜັກຕຳນິນ ຫຼືກະລົດໃສ່ໄດ້ ໝາກອຶໃສ່ໄດ້ ຕາມທີ່ມີເງື່ອນໄຂຂອງບ້ານໃຜບ້ານມັນເນາະ. ຫຼັງຈາກນັ້ນໃສ່ແລ້ວ ເຮົາຕົ້ມແລ້ວເຮົາເອົາມາ ສາມາດແບ່ງມ້ຽນໄດ້ເນາະ ເອົາມາແຕະໜ້ອຍໜຶ່ງເດ້ ເພາະລູກນ້ອຍເຮົາກິນເນາະ ເຮົາຈະແບ່ງມ້ຽນ ໃສ່ເຂົ້າຕູ້ເຢັນມ້ຽນເນາະ ຫຼືວ່າບາງຄົນກະຕົ້ມເທົ່າທີ່ລູກຈະກິນກະໄດ້ເດີ ຫຼືວ່າຈະຕົ້ມແບບກຸ້ມສອງສາມມື້ໄດ້ ແລ້ວເຮົາເອົາເຂົ້າຕູ້ເຢັນ ແລະຫຼັງຈາກນັ້ນເຮົາຕັກອອກມາມ້ຽນເນາະ ແລ້ວເຮົາມາແຕະ ແຕະນ້ອຍໆ ແລ້ວຫຼັງຈາກນັ້ນກະເອົາຖິ້ມຕົງນັ້ນເນາະ ແຕະແລ້ວກະເອົາມາປ້ອນລູກ ມາປ້ອນລູກ ຫຼັງຈາກນັ້ນແລ້ວລະ ເຮົາສາມາດໃຫ້ບັກກ້ວຍໄດ້ ບັກຫຸ່ງໄດ້ເດີ ແລ້ວສາມາດໃຫ້ເປັນປະເພດຫຍັງອີກ ປະເພດເປັນບັກກ້ຽງ ບັກກ້ວຍ ບັກຫຸ່ງເນາະ. ໝາກມ່ວງ ຂູດໃຫ້ເພິ່ນຄ່ອຍໆກິນເທື່ອລະໜ້ອຍ ບໍ່ໃຫ້ກິນຫຼາຍບາດດຽວເນາະ. ແຕ່ອາຫານທີ່ຈະມາກິນຕ້ອງສະອາດ ແລ້ວກະສຸກເນາະ ແລ້ວກໍບໍ່ໃຫ້ລູກກິນຫຼາຍບາດດຽວ ແລ້ວບໍ່ໃຫ້ລູກກິນສົມໃນຕອນນັ້ນເນາະ. ໂດຍ. ແຕ່ວ່າຫ້າມລືມໃຫ້ລູກສືບຕໍ່ກິນນົມແມ່ເນາະທ່ານໝໍເນາະ. ແມ່ນ ຕ້ອງ ຍັງຈຳເປັນໄດ໋ ຍັງຈຳເປັນໄດ໋. ອັນນີ້ຕ້ອງບອກໃຫ້ກິນນົມແມ່ໄປເລື້ອຍໆເລີຍ ຈົນເທົ່າລູກເຮົາໃຫຍ່ພຸ້ນແຫຼະ ຈົນເທົ່າລາວເຊົາເອງເນາະ. ກິນໄດ້ຫຼາຍເທົ່າໃດຍິ່ງດີນົມແມ່ເນາະ ເພາະວ່າບາງອັນທີ່ວ່າເຮົາປ້ອນອາຫານເນາະ ກໍຍັງບໍ່ໄດ້ເຕັມທີ່ ແຕ່ວ່າແມ່ເຮົາໄດ້ກິນອາຫານທີ່ດີເນາະ. ຕົວຢ່າງເມຍອ້າຍໄດ້ກິນອາຫານທີ່ດີເນາະ ເວລານັ້ນນະ ລູກເຮົາກິນນົມ ລູກກໍຈະໄດ້ຮັບສານອາຫານ ວິຕາມິນຫຼາກຫຼາຍໄດ້ດີເນາະ ຊ່ວຍກັນຫັ້ນນະ ແມ່ນບໍ່? ແມ່ນເນາະ ແມ່ນ. ເຄີຍໄດ້ຍິນມາຈາກບ່ອນໃດບ່ອນໜຶ່ງນີ້ແຫຼະວ່າ ການລ້ຽງລູກດ້ວຍນ້ຳນົມແມ່ນີ້ ແມ່ນວ່າຫຼັງຈາກກິນນົມແມ່ຢ່າງດຽວ 6 ເດືອນເນາະ ຢ່າງດຽວ 6 ເດືອນ ຫຼັງ 6 ເດືອນ ສືບຕໍ່ໃຫ້ນົມແມ່ຄວບຄູ່ກັບອາຫານເສີມ ແລະ ເຄີຍໄດ້ຍິນວ່າໃຫ້ລາວກິນໄປເລື້ອຍໆໂລດ ຈົນກວ່າຕ່າງຝ່າຍກໍຕ່າງຊິແບບ ລູກກໍບໍ່ຢາກກິນນົມແມ່ແລ້ວຊີ້ນະ. ແມ່ນໆ ມັນບໍ່ມີຂອບເຂດຕາຍໂຕເນາະທ່ານໝໍເນາະ. ເຈົ້າ ບໍ່ຈຳເປັນວ່າຕ້ອງປີໜຶ່ງ ສາມາດເປັນຮອດ 2 3 4 5 ແມ່ນບໍ່ທ່ານໝໍ? ແມ່ນເນາະ ຂຶ້ນນຳຄວາມຕ້ອງການຂອງລູກເຮົາເອງເນາະ. ບາງຄົນກໍປີປາຍເຂົາເຈົ້າກໍຢຸດແລ້ວເນາະ ກໍຂຶ້ນນຳແມ່ເຮົານຳເນາະວ່າ ນ້ຳນົມແມ່ແຫ້ງແລ້ວ ແລ້ວກໍຈຳເປັນໃຫ້ໄດ້ກິນເຂົ້າຕໍ່ໄປເນາະ. ຖ້າວ່ານ້ຳນົມແມ່ບໍ່ແຫ້ງ ເຮົາກໍສືບຕໍ່ໃຫ້ກິນນົມແມ່. ມີຄົນບອກວ່າ ຫຼັງ 6 ເດືອນ ເຈົ້າບໍ່ຕ້ອງໃຫ້ລູກກິນນົມກໍໄດ້ ມັນບໍ່ມີວິຕາມິນແລ້ວ ວ່າຈັ່ງຊີ້ຫັ້ນນະ. ມັນແມ່ນຄວາມຈິງບໍ່ທ່ານໝໍ? ອັນນີ້ເປັນຄວາມເຊື່ອທີ່ຜິດເນາະ. ເພາະວ່າຫຍັງ? ມັນມີຢູ່ແລ້ວ ກໍຄືແມ່ໄດ້ກິນເຂົ້າເນາະ ມີເຂົ້າ ມີແປ້ງແມ່ນບໍ່? ເປັນເຝີ ເປັນຊີ້ນແມ່ນບໍ່? ມີປາ ມີຜັກ ອັນນັ້ນແຫຼະເປັນວິຕາມິນໃຫ້ຜ່ານທາງນ້ຳນົມມາຫາລູກເຮົາ. ໃນເມື່ອແມ່ໄດ້ກິນແບບນັ້ນແລ້ວ ລູກດູດນົມ ລູກກໍໄດ້ວິຕາມິນນຳ ໄດ້ນ້ຳນົມເນາະ. ມັນອາດຈະບໍ່ໄດ້ມີຄວາມມັນ ຄວາມເຂັ້ມຂຸ້ນຄືຕອນຕົ້ນ ແຕ່ວ່າມັນເໝາະສົມສຳລັບຊ່ວງອາຍຸຂອງລູກຕອນນັ້ນເນາະທ່ານໝໍເນາະ. ເຈົ້າ ເໝາະສົມສຳລັບລູກນ້ອຍ. ສະນັ້ນ ໃຫ້ເຂົ້າໃຈວ່ານົມແມ່ມີສານອາຫານຄົບຖ້ວນ ແລະກໍພຽງພໍຕໍ່ລູກເນາະ. ດີສະເໝີ. ສະນັ້ນ ແມ່ນ ດີສະເໝີ ເພາະນອກຈາກວ່າແມ່ຜູ້ນັ້ນບໍ່ໄປກິນແບບເຫຼົ້າເບຍ ແບບອາຫານຊະຊາຍເນາະ. ສະນັ້ນເຮົາກໍຝາກຫາບັນດາແມ່ໆວ່າ ເຮົາສົ່ງເສີມລ້ຽງລູກດ້ວຍນົມແມ່ ໃນໄລຍະນັ້ນເຮົາກໍບໍ່ໄດ້ກິນເຫຼົ້າກິນເບຍເນາະ ເພາະວ່າຫຍັງ ມັນຈະຜ່ານທາງນ້ຳນົມເດ້. ສະນັ້ນນະ ແມ່ກໍມີແຕ່ກິນອາຫານບຳລຸງ ພັກຜ່ອນໃຫ້ພຽງພໍເນາະ ແລ້ວກໍບໍ່ໃຫ້ມີຄວາມຄຽດເນາະ. ແລ້ວມັນ ໂອເຄ ລູກດູດນົມມັນກໍຈະມາສະໝ່ຳສະເໝີ. ຂໍ້ມູນຂ່າວສານແໜ້ນອີ່ຫຼີມື້ນີ້ເນາະ. ເພາະສະນັ້ນ ຝາກຫາແມ່ໆທຸກຄົນເນາະ ທີ່ກຳລັງຖືພາ ຫຼືກຳລັງໃຫ້ນົມລູກຢູ່ ໃຫ້ມີຄວາມໝັ້ນໃຈ ແລ້ວກໍມີຄວາມມຸ່ງໝັ້ນທີ່ຈະລ້ຽງລູກຕົນເອງດ້ວຍນ້ຳນົມແມ່ເນາະ ແລ້ວກໍເຮັດໃຫ້ສຳເລັດ. ສຳຄັນອີກອັນໜຶ່ງ ຄົນອ້ອມຂ້າງ, ຄົນໃນຄອບຄົວ, ເພື່ອນຮ່ວມງານ, ບ່ອນເຮັດວຽກ, ໝູ່ເພື່ອນ ກໍຈະຕ້ອງສະແດງຄວາມຮູ້ສຶກ, ສະແດງການສະໜັບສະໜູນໃຫ້ແມ່ຜູ້ນັ້ນນະ ຮູ້ສຶກວ່າ ລາວບໍ່ໄດ້ໂດດດ່ຽວ, ລາວໄດ້ຮັບກຳລັງໃຈຈາກຄົນອ້ອມຂ້າງຢູ່ເດີ ຈັ່ງຊີ້ເນາະ. ອັນນີ້ຄິດວ່າເປັນປັດໄຈອີກອັນໜຶ່ງທີ່ຊິຊ່ວຍໃຫ້ແມ່ຜູ້ນັ້ນສາມາດລ້ຽງລູກດ້ວຍນ້ຳນົມແມ່ໃຫ້ປະສົບຜົນສຳເລັດໄດ້ງ່າຍຂຶ້ນເນາະ. ເພາະສະນັ້ນ ຊິກ່ຽວມາຫາທາງອ້າຍຊາດໄດ໋ບາດນີ້ເນາະ ໃນເບື້ອງຂອງຫ້ອງລາຫ້ອງການເດ ອ້າຍຊາດ. ເພາະວ່າເນາະ ອັນນີ້ເຄີຍໄດ້ຍິນຈາກຫຼາຍໆຄົນເນາະ ທີ່ວ່າໄດ້ແຊໃຫ້ຟັງກ່ຽວກັບຄວາມລຳບາກໃຈໃນການທີ່ຊິສືບຕໍ່ໃຫ້ລູກກິນນົມ. ແມ່ນຢູ່ວ່າໂຕເອງສາມາດພັກເພື່ອໄປເກີດລູກໄດ້ ແຕ່ວ່າຫຼັງຈາກກັບມາຫັ້ນນະ ເກງໃຈຫ້ອງການ. ຄັນວ່າຊິໄປປ້ຳນົມບໍ ຫຼືຊິກັບເມືອເອົານົມໃຫ້ລູກກິນຊີ້ນະ ເຮັດໃຫ້ຫຼາຍຄົນໄດ໋ທີ່ແບບວ່າຕັດສິນໃຈວ່າ ຫຼັງຈາກພັກເກີດລູກແລ້ວ ຢຸດບໍ່ໃຫ້ລູກກິນນົມ ອີງໃສ່ຄວາມສະດວກສະບາຍ ຂ້ອຍກໍຢາກເຕັມທີ່ກັບວຽກຈັ່ງຊີ້ຫັ້ນນະ. ເພາະສະນັ້ນຢາກຟັງຄຳຄິດເຫັນຈາກອ້າຍຊາດ ໃນນາມທີ່ອ້າຍມີປະສົບການໃນການເຮັດວຽກກ່ຽວກັບເລື່ອງຝ່າຍບຸກຄະລາກອນຈາກຫຼາຍໆອົງກອນທີ່ຜ່ານມາ ແລະກໍປັດຈຸບັນນີ້ຮ່ວມກັບອົງການແຄນານາຊາດປະຈຳລາວເນາະ. ຂໍຟັງຄຳຄິດເຫັນຈາກອ້າຍຊາດແດ່ ຕໍ່ກັບຄວາມສຳຄັນໃນການສະໜັບສະໜູນໃຫ້ແມ່ຜູ້ໜຶ່ງທີ່ວ່າມີວຽກປະຈຳເນາະ ໃຫ້ເຂົາເຈົ້າສາມາດສືບຕໍ່ໃຫ້ນົມລູກພາຍຫຼັງທີ່ເຂົາເຈົ້າກັບຈາກການພັກເກີດລູກເນາະ. ໂດຍ ໂອ້ ກະຂອບໃຈທ່ານໝໍກ່ອນເນາະ ເພາະວ່າທຳອິດກະໄດ້ຍິນທົ່ວໄປເນາະ ຄຸນປະໂຫຍດຂອງນົມລູກ ແຕ່ກະຫາກະຮູ້ລາຍລະອຽດເລິກເຊິ່ງກະມື້ນີ້ນີ້ແຫຼະເນາະ. ຄວາມຈິງແລ້ວອົງການແຄກະເປັນອົງການທີ່ ຄັນຊິເວົ້າແລ້ວກະໃຫ້ໂອກາດເນາະ ແລ້ວກະເຮັດເລື່ອງພັດທະນານີ້ ວຽກຫຼັກເພິ່ນກະມີຄວາມຫຼາກຫຼາຍ ແລະກະ ເຈົ້າ. ຫຼັກໆກໍຄືການສົ່ງເສີມເລື່ອງບົດບາດຍິງຊາຍ ເຈົ້າ. ແລະກໍຊ່ວຍໃຫ້ແມ່ຍິງຫັ້ນມີລາຍຮັບ ສາມາດເຂົ້າເຖິງຄວາມຍຸຕິທຳຂອງສັງຄົມເນາະ ແລະກະປັດຈຸບັນນີ້ເພິ່ນກໍເຮັດວຽກມາ 100 ກັບອີກເກົ້າປະເທດເນາະ. ເຈົ້າ. ເຊິ່ງໃນປະເທດລາວເຮົານີ້ ອົງການແຄກໍແມ່ນເພິ່ນສ້າງຕັ້ງມາຕັ້ງແຕ່ປີ 1992 ຄັນຊິນັບມາຮອດມື້ນີ້ກໍ 32 ປີແລ້ວເນາະ. ເຈົ້າ. ອັນເວົ້າເລື່ອງເຖິງກ່ຽວກັບເລື່ອງອຳນວຍຄວາມສະດວກ ຫຼືວ່າເງື່ອນໄຂໃຫ້ແມ່ຍິງທີ່ເກີດລູກເນາະ ເພິ່ນກະມີນະໂຍບາຍທີ່ຫຼາກຫຼາຍ ຕົວຢ່າງວ່າການສະໜອງພື້ນທີ່ເຮັດວຽກເນາະ ສະຖານທີ່ເຮັດວຽກ ແລະກະສາມາດໃຫ້ແມ່ສາມາດມາປ້ຳນົມໃນຫ້ອງການໄດ້ເນາະ ແລະກະ ເຈົ້າ ມີຕູ້ເຢັນ ມີສະຖານທີ່ສຳລັບລ້ຽງລູກອ່ອນເນາະ ແລະກະສາມາດລາພັກເພີ່ມເຕີມໄດ້ ເພື່ອກັບມາໃຫ້ນົມລູກເນາະ ເພິ່ນກະຊິບໍ່ໄດ້ຕິດຕາມເອົາແທ້ເອົາວ່າເນາະ ຄັນວ່າສຸຂະພາບແມ່ບໍ່ສາມາດກັບມາເຮັດວຽກໃນຫ້ອງລາຫ້ອງການໄດ້ ເຈົ້າ. ກໍສາມາດເອົາມື້ພັກຊົດເຊີຍບໍ ຫຼືວ່າ work from home ເນາະ ທີ່ເພິ່ນກຳລັງປະຕິບັດກັນໃນຊ່ວງໂຄວິດຫັ້ນ. ດີເນາະ. ກະໂດຍການຮັບຮອງຈາກຊູເປີໄວເຊີ ກໍສາມາດເຮັດວຽກຢູ່ບ້ານໄດ້ເນາະ ສະເພາະແມ່ທີ່ເກີດລູກໃໝ່ຫັ້ນ. ເຈົ້າ. ເຊິ່ງພວກເຮົາກະໄດ້ສະໜັບສະໜູນ ບໍ່ຢາກໃຫ້ປະລະວຽກງານເນາະ ຄວາມໝາຍກໍຄື ຄັນຍັງສາມາດມັກຮັກວຽກງານ ແລະກະປະຄອງກັບໃນການລ້ຽງລູກໄດ້ ກະພະນັກງານສາມາດເຮັດແບບນັ້ນໄດ້ເນາະ ແລະພວກອົງການກໍຄືໄດ້ມີການເປັນສະຖານທີ່ ເຂົາເອີ້ນວ່າໄດ້ຮັບລາງວັນເນາະ ໃນການສົ່ງເສີມ ເປັນສະຖານທີ່ສົ່ງເສີມການລ້ຽງລູກດ້ວຍນົມແມ່ວ່າຊັ້ນຊະ ແລະທາງອົງການກະຢາກຮຽກຮ້ອງໃຫ້ບ່ອນອື່ນໆເນາະ ບ່ອນທີ່ມີເງື່ອນໄຂເໝາະສົມ ກະອາດຈະສາມາດປັບໃຊ້ກົນລະຍຸດໂຕນີ້ເຂົ້າໃນບ່ອນເຮັດວຽກເນາະ ເພື່ອໃຫ້ເພິ່ນສາມາດຄາຍຄວາມກັງວົນໃນການກັບມາເຮັດວຽກ ສາມາດເຮັດວຽກກັບຜູ້ຮ່ວມງານໄດ້ຢ່າງປົກກະຕິ ແລະສ້າງລາຍຮັບໃຫ້ກັບຄອບຄົວເນາະ. ໂດຍ ການສະໜັບສະໜູນພື້ນຖານ ດັ່ງເຊັ່ນຕົວຢ່າງຈຳນວນໜຶ່ງທີ່ອ້າຍຊາດຍົກຂຶ້ນມາ ເຊິ່ງເຊື່ອວ່າມີຫຼາຍກວ່ານີ້ແນ່ນອນ ທີ່ວ່າອົງການແຄໃຫ້ການສະໜັບສະໜູນ ອັນນີ້ເປັນພຽງບາງຕົວຢ່າງ. ແມ່ນ. ມັນຊ່ວຍອີ່ຫຼີເດ້ອ້າຍຊາດ. ໂດຍ. ຊ່ວຍໃນແງ່ຂອງຄວາມຮູ້ສຶກຂອງຜູ້ເປັນແມ່ຫັ້ນນະ ໃຫ້ເຂົາເຈົ້າມີຄວາມສະດວກໃຈທີ່ຈະສືບຕໍ່ລ້ຽງລູກດ້ວຍນ້ຳນົມແມ່ ໝາຍຄວາມວ່າເຂົາເຈົ້າບໍ່ຈຳເປັນຈະຕ້ອງເລືອກລະຫວ່າງ ແມ່ນ ວຽກ ແມ່ນແລ້ວ ແມ່ນແລ້ວ ການໃຫ້ນົມລູກ ຫຼືວ່າຄອບຄົວຈັ່ງຊີ້ນະ ມັນເປັນອີ່ຫຍັງທີ່ເຂົາເຈົ້າສາມາດເຮັດຄວບຄູ່ກັນ ທ່ານໝໍ. ແມ່ນ ແມ່ນ. ເຮັດຄວບຄູ່ກັນໄດ້. ເຈົ້າ ດີເດ້ອາຈານ ເພາະວ່າກໍຢາກຝາກເຖິງບັນດາອົງການຫຍັງທີ່ຊ່ວຍເຫຼືອເນາະ ອັນທີ່ວ່ານັ້ນດີເນາະ ເພາະວ່າຫຍັງ ຖ້າເຮົາຈະສົ່ງເສີມລ້ຽງລູກດ້ວຍນົມແມ່ເນາະ ບາດນີ້ຄົນເຈັບໄປເກີດລູກ ຫຼືໄປເກີດອາດຈະນອນ ບາງຄົນນອນດົນບໍ່ດົນຊີ້ເນາະ ບາງຄົນ ເຈົ້າ ຜ່າຕັດອອກ ແລ້ວແຕ່ສຸຂະພາບເນາະ. ແມ່ນ ແລ້ວຫຼັງຈາກຫັ້ນ ເຂົາເຈົ້າກໍມີຄວາມວິຕົກກັງວົນ ບາງຄົນວ່າ ຕ້ອງໄປວຽກ ຕ້ອງໄປຫາເງິນເນາະ ແຕ່ບາດນີ້ຖ້າວ່າເອົາໂຕນີ້ມາຊ່ວຍ ຖ້າວ່າອົງການເພິ່ນຊ່ວຍເຫຼືອເນາະ ກໍຄືໂຮງໝໍເຮົາເນາະ ຄັນຖ້າວ່າເກີດລູກນີ້ ຈະມີນະໂຍບາຍພັກ ກໍຄືແມ່ນເກີດລູກປົກກະຕິແມ່ນ 5 ເດືອນເນາະ. ແມ່ນ. ລະປາດລະແມ່ນ 6 ເດືອນເນາະ. ສະນັ້ນນະ ເພື່ອຫຍັງ? ເພື່ອໃຫ້ສົ່ງເສີມການລ້ຽງລູກດ້ວຍນົມແມ່ ແລ້ວເພິ່ນຈຶ່ງໃຫ້ພັກດົນປານນັ້ນ. ແຕ່ກີ້ແມ່ນ 3 ເດືອນເນາະ. ແມ່ນ. ແຕ່ວ່າຖ້າດຽວນີ້ມັນເພີ່ມຂຶ້ນ ຍ້ອນຢາກໃຫ້ລ້ຽງລູກດ້ວຍນົມແມ່ ເພາະວ່າເຮົາສົ່ງເສີມໃຫ້ຮອດ 6 ເດືອນເດ້ເນາະ. ໂດຍ. ສະນັ້ນລະ ກໍຝາກເຖິງບັນດານີ້ ຖ້າວ່າເພິ່ນຊ່ວຍໄດ້ກໍດີເນາະວ່າ ໂດຍ ເຈົ້າມີນະໂຍບາຍກັນວ່າ ເກີດລູກແລ້ວສາມາດເອົາໄປເຮັດຢູ່ເຮືອນເພື່ອຫາລາຍໄດ້ທາງເຈົ້າ ແລະໃຫ້ເຈົ້າໄດ້ພັກຜ່ອນເນາະ ບໍ່ໃຫ້ໄດ້ເດີນທາງ ພໍໃຫ້ລາວກັບລູກໄດ້ຢູ່ໃຫ້ນົມກັນຫັ້ນນະ ເປັນສິ່ງທີ່ດີເນາະ. ໂດຍ. ຖ້າວ່າໄປຫ້ອງການແມ່ນຢູ່ກໍປ້ຳມ້ຽນແລ້ວເອົາເກັບຮັກສາມ້ຽນເນາະ ຄືອ້າຍວ່າມີຕູ້ເຢັນໃຫ້ໃສ່ແຮງດີເນາະ ແມ່ນແລ້ວ ອັນຄືອ້າຍວ່າເນາະ. ມີສະຖານທີ່ປ້ຳນົມ. ມີສະຖານທີ່ປ້ຳນົມໃນບ່ອນຫ້ອງການ ແລ້ວກໍເກັບຮັກສານ້ຳນົມໃຫ້ເພິ່ນສະເພາະ. ແມ່ນແລ້ວ. ອັນນັ້ນແຮງເປັນການດີເນາະ. ແມ່ນ. ເພາະວ່າຫຍັງ ຖ້າເຮົາຢາກສົ່ງເສີມໃຫ້ແມ່ໄດ້ລ້ຽງລູກດ້ວຍນົມແມ່ ເພື່ອບໍ່ໃຫ້ແມ່ມີຄວາມວິຕົກກັງວົນເດ້ເນາະ. ຄວາມວິຕົກກັງວົນເນາະ ຖ້າແມ່ມີສະແຕຣສ ມີວິຕົກກັງວົນ ມັນກໍເຮັດໃຫ້ນ້ຳນົມບລັອກເລີຍ. ເພາະວ່າຫຍັງ ຄຶດຄຽດນຳອັນເລື່ອງຫ້ອງການແດ່ ແມ່ນ ເລື່ອງເງິນຊິມາ ເງິນເດືອນອີກເນາະ ຊິເອົາຫຍັງມາໃຫ້ ຢ້ານຫົວໜ້າຮ້າຍ ໄປປ້ຳນົມເລື້ອຍໂພດ. ແມ່ນໆ ໝູ່ຢູ່ຫ້ອງການແດ່ກໍມີສ່ວນຮ່ວມເນາະ ໃຫ້ກຳລັງໃຈເດ້ ເພາະວ່າໝູ່ບາງຄົນຫັ້ນ ຄັນໄປວ່າ ເອີຍ ນາງນີ້ບໍ່ເຮັດວຽກເນາະ ໄປປ້ຳແຕ່ນົມ ອັນນັ້ນກໍບໍ່ຢາກໃຫ້ເວົ້າໃຫ້ກັນເນາະ. ເພາະວ່າຫຍັງ ຄືເຮົາມາເວົ້າໃຫ້ເຮົາແລ້ວ ເຮົາມີແນວຄິດນ້ອຍໃຈ ນ້ຳນົມມັນກໍບໍ່ຢາກອອກມາເດ້. ແລ້ວມັນກໍຄິດຢາກອອກວ່າ ຄັນທີ່ອັນນັ້ນ ເຮົາກໍບໍ່ລ້ຽງລູກເລີຍຊິ ເຮົາກໍໄປຫາເງິນໄປເຮັດວຽກຊີ້ນະ ເຂົາເຈົ້າກໍບໍ່ຢາກສົ່ງເສີມ ບໍ່ຢາກລ້ຽງລູກ. ສະນັ້ນນະ ທາງຫ້ອງການໃຫ້ມີແບບເງື່ອນໄຂຄືອ້າຍລາວວ່າ ມີບ່ອນປ້ຳນົມ ແມ່ນແລ້ວ ຫຼືມີບ່ອນເກັບຮັກສານ້ຳນົມໃຫ້ ໂດຍ ຫຼືວ່າແມ່ບໍ່ສະດວກມາ ກໍໃຫ້ແມ່ເຮັດວຽກຢູ່ຫ້ອງການ ແມ່ນ ແຕ່ວ່າຕ້ອງມີການຂອບກັນຊີ້ນະ ແມ່ນ ແລ້ວກໍບໍ່ ໃຫ້ໄປເລີຍວ່າຢູ່ຫ້ອງການນະ ບໍ່ໃຫ້ມີເວົ້າ ໃຫ້ສິດທິ ໃຫ້ສິດທິແມ່ຍິງຢ່າງດຽວເລີຍ ໃນການລ້ຽງລູກນຳແມ່ ບໍ່ໃຫ້ເວົ້າໃຫ້ເລົ່າເນາະ. ແມ່ນ ຖ້າຜູ້ໃດນັ້ນເວົ້າຫັ້ນນະ ໃຫ້ມາເອົາມາອົບຮົມສຶກສາເຂົາເຈົ້າ. ເພາະວ່າທາງຫ້ອງການເພິ່ນມີບ່ອນ counseling ສຳລັບເພດຍິງ ໃນການ ເຈົ້າ ເຂົາເອີ້ນວາງແຜນຄອບຄົວເນາະ ແລະກະດ້ານສຸຂະພາບ ພວກເຮົາກໍມີການຊື້ປະກັນໄພສຸຂະພາບ ທັງພາກເອກະຊົນ ແລະກະສະເພາະລູກທີ່ເກີດໃໝ່ພ້ອມຫັ້ນນະ. ເຈົ້າ ແລະກະພວກເຮົາກໍມີປະກັນສັງຄົມຮອບດ້ານເນາະ ເພື່ອເບິ່ງແຍງສຸຂະພາບແມ່ ແລະ ເດັກໄລຍະຍາວ. ເຈົ້າ ຂອບໃຈທ່ານໝໍສຸລິຈັນເດີ ທີ່ວ່າຍົກປະເດັນນີ້ຂຶ້ນ. ສາຍຕາຂອງເພື່ອນຮ່ວມງານສຳຄັນໃດ໋ ສົ່ງຜົນຕໍ່ສະພາບຈິດໃຈຂອງແມ່ທີ່ສຸດ. ເຈົ້າ ເພາະສະນັ້ນ ນ້ອງເຫັນດີທີ່ສຸດກັບອ້າຍຊາດເວົ້າໄປກ່ອນໜ້ານີ້ວ່າ ມີນະໂຍບາຍທີ່ວ່າ ຫົວໜ້າສາຍງານເນາະ ອ້າຍຊາດເນາະ ຈຳເປັນຈະຕ້ອງໄດ້ຮັບຮູ້ ໝາຍເຖິງພະນັກງານທຸກຄົນໃນຫ້ອງການແຫຼະ ຈະຕ້ອງຮັບຮູ້ໄດ໋ ຮັບຮູ້ເປັນເອກະພາບກັນວ່າ ຫ້ອງການເຮົາເດີ ມີນະໂຍບາຍໂຕນີ້ ແມ່ນ ບໍ່ໃຫ້ມັນເປັນເລື່ອງທີ່ວ່າ ຜູ້ນີ້ບໍ່ຮູ້ເລື່ອງນີ້ ແລ້ວໄປເຫັນຜູ້ນັ້ນລາວກຳລັງໄປປ້ຳນົມ 1 ຊົ່ວໂມງບໍ່ 30 ນາທີ ແລ້ວແບບເບິ່ງລາວດ້ວຍສາຍຕາແບບວ່າ ລາວໜີວຽກເພື່ອໄປປ້ຳນົມຊີ້ນະ ລາວຈະຮູ້ສຶກແບບບໍ່ດີທີ່ສຸດເນາະ. ແມ່ນ ແມ່ຜູ້ນັ້ນນະ ມັນຈະສົ່ງຜົນກະທົບຕໍ່ຄວາມຮູ້ສຶກລາວທີ່ສຸດ ແລະກະເຊື່ອວ່າອົງການແຄເຮັດໄດ້ດີແນ່ນອນເລື່ອງນີ້. ໂດຍ ພວກເຮົາປະຕິບັດມາເກືອບ 30 ກວ່າປີແລ້ວ. ຖ້າວ່າເປັນໄປໄດ້ເນາະ ແຕ່ລະຫ້ອງການຖ້າມີນະໂຍບາຍຢູ່ແລ້ວເນາະ ລ້ຽງລູກນຳແມ່ ຄືຫ້ອງການລັດເນາະ ຂອງແຕ່ລະບ່ອນເນາະ ຖ້າວ່າມີອົງການໄປຊ່ວຍເຫຼືອໃຫ້ເຂົາເຈົ້າມີສິດທິບ່ອນປ້ຳນົມ ໃຫ້ລູກນົມ ໄດ້ດູດນົມຢູ່ຫັ້ນດີໄດ໋ອ້າຍເນາະ. ໂດຍ ເພາະວ່າຫຍັງ ການທີ່ເຮົາສົ່ງເສີມການລ້ຽງລູກດ້ວຍນົມແມ່ກໍຈະປະສົບຜົນສຳເລັດເນາະ. ແມ່ນ ແມ່ນ ເວົ້າຮອດເລື່ອງນີ້ມາແລ້ວກະ ຝາກຝັງໄດ້ນຳແຕ່ລະບ່ອນເນາະ ຫ້ອງການ. ແມ່ນ ຢາກເວົ້າສູ່ຟັງວ່າປັດຈຸບັນນີ້ເນາະ ເບື້ອງ CSO ຂອງພວກເຮົາ ທຳອິດເຮົາເລີ່ມຕົ້ນຈາກເບື້ອງ CSO ຂອງພວກເຮົາມີອົງການແຄນີ້ນຳແຫຼະ ພາຍໃຕ້ເຄືອຂ່າຍຊັ້ນ CSA ຂອງພວກເຮົາເນາະ ພວກເຮົາເຮັດແຄມເປນຕົວໜຶ່ງຮ່ວມກັນ ເວົ້າເລື່ອງການມອບລາງວັນການເປັນສະຖານທີ່ເຮັດວຽກທີ່ເປັນມິດກັບການລ້ຽງລູກດ້ວຍນ້ຳນົມແມ່. ແຄເປັນໜຶ່ງໃນອົງກອນທີ່ເຮັດໄດ້ດີ ແລ້ວກະໄດ້ລາງວັນສູງສຸດເນາະ. ອ້າຍຊາດໄດ້ເວົ້າໄປມື້ກີ້ນີ້ຫັ້ນ ສະແດງຄວາມຍິນດີນຳອີກເທື່ອໜຶ່ງເນາະ. ໃຊ່ ປີທີ 3 ແລ້ວທີ່ເພິ່ນເຂົ້າຮ່ວມ. ເຫັນຢູ່ມື້ ເຈົ້າ ພວກເຮົາຢາກໃຫ້ແຕ່ລະຫ້ອງການສ້າງສະພາບແວດລ້ອມທີ່ວ່າເອື້ອອຳນວຍໃຫ້ກັບຜູ້ເປັນແມ່ເນາະ ໃນການທີ່ເຂົາເຈົ້າຊິສາມາດສືບຕໍ່ໃຫ້ນົມລູກໄດ້ເນາະ. ພວກເຮົາເລີ່ມຕົ້ນຈາກອົງກອນສະມາຊິກໃນເຄືອຂ່າຍເບື້ອງ CSO ຂອງເຮົາ ນັບຕັ້ງແຕ່ເດືອນ 3 ປີ 2023 ທີ່ຜ່ານມາ, ແຕ່ວ່າຕົກມາຮອດປັດຈຸບັນນີ້ ລາງວັນແມ່ນເປັນຄັ້ງທີ 3 ແລ້ວເນາະ. ໂດຍ ແລະກະພວກເຮົາເປີດ ປີນີ້ແຫຼະເປັນປີທຳອິດທີ່ພວກເຮົາເປີດໃຫ້ບ່ອນເຮັດວຽກຫຼາຍໆບ່ອນ ທຸກບ່ອນແຫຼະ ທົ່ວປະເທດລາວ ບໍ່ສະເພາະແຕ່ອົງກອນ CSO ພວກເຮົາເນາະ ອ້າຍຊາດເນາະ. ເຈົ້າ ປີນີ້ຮູ້ສຶກວ່າມີພາກເອກະຊົນມາຮ່ວມນຳໜຶ່ງ ຊຶ່ງວ່າເປັນການລິເລີ່ມ ການເລີ່ມຕົ້ນທີ່ວ່າດີຫຼາຍເນາະ. ຢາກໃຫ້ບ່ອນເຮັດວຽກບ່ອນອື່ນໆ ແມ່ນ ເຫັນແລ້ວກະເຫັນອົງກອນເຫຼົ່ານີ້ເປັນຕົ້ນແບບໃນການທີ່ຊິສ້າງແຮງບັນດານໃຈໃຫ້ເຂົາເຈົ້າເຊັ່ນດຽວກັນຫັ້ນນະ ວ່າ ໂອ້ຍ ບໍລິສັດເຮົາ ອົງກອນເຮົາກໍເຮັດໄດ້ຄືກັນໄດ໋. ເພາະວ່າຫຍັງ ເງື່ອນໄຂເນາະ ອ້າຍຊາດ ມັນບໍ່ຍາກເນາະ. ແມ່ນ ເປັນອັນພື້ນຖານງ່າຍໆ ທີ່ແບບບາງອັນບໍ່ຕ້ອງໃຊ້ງົບປະມານດ້ວຍຊ້ຳເນາະ ອ້າຍຊາດ. ເຈົ້າ ອັນມື້ກີ້ເຫັນອ້າຍຊາດເວົ້າເລື່ອງຫ້ອງການເນາະ ຢູ່ອົງການແຄໄດ້ມີສະຖານທີ່ທີ່ໃຊ້ເປັນບ່ອນສຳລັບແມ່ ເພື່ອໃຊ້ໃນການປ້ຳນົມ ຫຼືວ່າໃຫ້ນົມລູກ. ຢາກໃຫ້ອ້າຍຊາດອະທິບາຍເພີ່ມເຕີມໜ້ອຍໜຶ່ງກ່ຽວກັບລັກສະນະຂອງຫ້ອງ ຫຼືວ່າພື້ນທີ່ນັ້ນຫັ້ນນະ ວ່າເປັນລັກສະນະແບບໃດ ມີສິ່ງອຳນວຍຄວາມສະດວກອີ່ຫຍັງແດ່ທີ່ວ່າໄວ້ໃນຫ້ອງການນັ້ນໃຫ້ເນາະ ເພື່ອວ່າໃຫ້ແມ່ສາມາດໃຊ້ໄດ້ຫັ້ນນະ. ໂດຍ ກໍຊິເປັນຫ້ອງລັກສະນະປິດລັບເນາະ ປິດລັບ ກໍຊິເປັນ ອາດຈະເປັນການຂັ້ນຫ້ອງປະຊຸມກໍໄດ້ ເຊິ່ງເພິ່ນສາມາດນຳໃຊ້ໃນເວລາທີ່ເພິ່ນມີຄວາມຕ້ອງການ. ເຈົ້າ ອາດຈະມີໝໍ້ນ້ຳຮ້ອນບໍ ມີກະຕິກນ້ຳຮ້ອນ ມີຕູ້ເຢັນ ມີຜ້າເຊັດ ມີທິດຊູ ແລະກໍມີບ່ອນເກັບມ້ຽນສະເພາະນ້ຳນົມຫັ້ນເນາະ. ເຊິ່ງພວກເຮົາຈະອະນຸຍາດໃຫ້ພະນັກງານສາມາດໄປປ້ຳນ້ຳນົມໄດ້ໃນຕົ້ນໃດກໍຢ່າທີ່ພະນັກງານມີຄວາມຕ້ອງການ. ເຈົ້າ ໂດຍ ຕາມທີ່ຂ້າພະເຈົ້າໄດ້ເຮັດວຽກຮ່ວມກັບຫຼາຍໆອົງກອນເນາະ ກໍຈະແຕກຕ່າງກັນໄປ. ບາງອົງກອນກໍຄືອ້າຍຊາດເວົ້າເນາະ ສາມາດເປັນຫ້ອງປະຊຸມເນາະ ທີ່ເປັນພື້ນທີ່ທີ່ວ່າປິດລັບສ່ວນຕົວ ແຕ່ວ່າໃຫ້ບຸລິມະສິດເນາະ ກັບແມ່ສາມາດໄປນຳໃຊ້ຫ້ອງນັ້ນໄດ້ເນາະ. ຜູ້ອື່ນຊິປະຊຸມກໍບໍ່ຟ້າວກ່ອນ ຈັດສັນໃຊ້ເວລາອື່ນໃຫ້ແມ່ໃຊ້ກ່ອນ. ແລ້ວກໍມີສິ່ງອຳນວຍຄວາມສະດວກ ຄືກະຕິກນ້ຳຮ້ອນ ຕູ້ເຢັນ ນ້ຳດື່ມ ຕັ່ງນັ່ງເນາະ ສຳລັບແມ່ ເປັນອຸປະກອນພື້ນຖານນະ. ຊຶ່ງອັນນີ້ເຮົາກໍເອີ້ນວ່າເປັນ ຮ້ອງວ່າພື້ນທີ່ທີ່ໃຊ້ເຂົ້າໃນການລ້ຽງລູກດ້ວຍນ້ຳນົມແມ່ເນາະ ເປັນ child care ແມ່ນ ແມ່ນ ແຕ່ວ່າມີບາງອົງກອນກໍອາດຈະເປັນຫ້ອງທີ່ເປັນກິດຈະລັກສະນະເລີຍ ທີ່ມີອຸປະກອນຄົບຊຸດກໍໄດ້ເຊັ່ນດຽວກັນເນາະ. ແມ່ນ ແມ່ນ ຍິ່ງເປັນການດີ. ອັນໃດກໍໄດ້ທີ່ຮ້ອງວ່າເປັນການເອື້ອອຳນວຍໃຫ້ແມ່ມີຄວາມສະດວກສະບາຍທີ່ສຸດໃນການທີ່ຊິສືບຕໍ່ໃຫ້ລູກກິນນົມໄດ້ຫັ້ນນະ ແມ່ນເຮົາເອີ້ນວ່າເປັນນະໂຍບາຍ ເປັນການສະໜັບສະໜູນທີ່ດີຫຼາຍ. ອັນຢູ່ແຄນີ້ ເຮົາໃຫ້ພະນັກງານພັກເກີດລູກໄດ້ຈັກເດືອນ ອ້າຍຊາດ? ປັດຈຸບັນນີ້ກໍແມ່ນເຮົາປະຕິບັດຕາມກົດໝາຍແຮງງານເນາະ. ເຈົ້າ. ກະຫຼັກໆກໍຊິເປັນ 105 ມື້. ຄັນເກີດລູກແຝດກໍຊິໄດ້ພັກຮອດ 6 ເດືອນ. ເຈົ້າ ເຈົ້າ. 180 ວັນ ຫຼືວ່າແທ້ງລູກແບບນັ້ນ. ເຈົ້າ. ເຊິ່ງເພິ່ນກໍປະຕິບັດຕາມລະບຽບຂອງກົດໝາຍແຮງງານ. ເຈົ້າ. ແຕ່ຖ້າສຸຂະພາບ ແມ່ນແລ້ວ ຍັງໄດ້ເງິນເດືອນເຕັມປົກກະຕິ. ແຕ່ຖ້າສຸຂະພາບບໍ່ເອື້ອອຳນວຍເນາະ ກໍສາມາດແຈ້ງທາງອົງກອນ ສາມາດພັກຕໍ່ ຫຼືວ່າເຮັດວຽກ work from home ກໍໄດ້ເນາະ. ແຕ່ວ່າໜ້າໃຊ້ງານຕ້ອງໄດ້ຮັບການເຫັນດີວ່າຊັ້ນຊະໄປ. ໂດຍ ກໍຊິປະມານນັ້ນເຈົ້າ. ເຈົ້າ. ຂອບໃຈທາງອ້າຍຊາດຫຼາຍໆເນາະ ທີ່ວ່າໄດ້ມາຍົກໃຫ້ເຫັນກ່ຽວກັບນະໂຍບາຍການສະໜັບສະໜູນພະນັກງານທີ່ກຳລັງໃຫ້ນົມລູກຫັ້ນນະ ທີ່ວ່າອົງການແຄໄດ້ເຮັດເນາະ. ໂດຍ ເຊິ່ງວ່າສຳຄັນຫຼາຍ ແລະກະຢາກໃຫ້ບ່ອນເຮັດວຽກຫຼາຍໆບ່ອນ ທຸກບ່ອນຫັ້ນແຫຼະ ຢູ່ທົ່ວປະເທດລາວນີ້ ມາຮ່ວມກັນເພື່ອສະໜັບສະໜູນພະນັກງານຂອງຕົນຄືກັນເນາະ. ໂດຍ ເພາະສະນັ້ນເນາະ ເດີນທາງມາຮອດພາກຖາມຕອບເນາະ ຊຶ່ງວ່າມີຄຳຖາມຫຼາຍຄຳຖາມເນາະ ຈາກທ່ານຜູ້ຊົມທາງບ້ານ ແລ້ວກະພ້ອມດຽວກັນນັ້ນເນາະ ຜູ້ໃດທີ່ຍັງບໍ່ທັນໄດ້ຖາມ ແລ້ວກະຜ່ານການຟັງການສົນທະນາຂອງພວກເຮົາມາຫັ້ນນະ ຄັນວ່າມີອັນໃດທີ່ຢາກຮູ້ເພີ່ມເຕີມ ມີຂໍ້ສົງໄສ ມີຄຳຖາມເນາະ ສາມາດພິມລົງໃນຫ້ອງຄອມເມັນຫັ້ນໄດ້ເນາະ ຕັ້ງຄຳຖາມໄດ້ ແລ້ວພວກເຮົາຈະມີການເຂົ້າໄປຕອບຄຳຖາມໃຫ້ ແລ້ວກະບໍ່ໄດ້ໃຫ້ຕອບລ້າໆເນາະ. ທ່ານທີ່ເຂົ້າມາຮ່ວມໃນກິດຈະກຳຖາມຕອບນີ້ ພວກເຮົາຈະມີຂອງລາງວັນເນາະ ເພື່ອມອບໃຫ້ທຸກທ່ານ ເພື່ອເປັນທີ່ລະລຶກເນາະ. ຄຳຖາມຈາກທາງບ້ານຫຼາຍອີ່ຫຼີທ່ານໝໍເນາະ. ໂອ້ຍ ດີ ຊິມາເລີ່ມກັນກັບຄຳຖາມທຳອິດເລີຍເນາະ. ໃນການໃຫ້ລູກກິນນົມແຕ່ລະເທື່ອຫັ້ນນະ ໝາຍເຖິງແຕ່ລະຄາບຫັ້ນນະ ເຈົ້າ ເຮົາຊິຮູ້ຈັ່ງໃດວ່າລູກກິນອີ່ມແລ້ວໃນຄາບນັ້ນໆ ສັງເກດແນວໃດທ່ານໝໍ? ເຈົ້າ ກ່ອນອື່ນກໍເປັນຄຳຖາມທີ່ດີຂອງແມ່ໆທີ່ວ່າສົ່ງມາໃນມື້ນີ້ເນາະ ຢາກຮູ້ວ່າເຮັດຈັ່ງໃດລູກຈຶ່ງອີ່ມແມ່ນບໍ່? ແມ່ນ. ໃນການກິນນົມແຕ່ລະຄັ້ງ. ເຈົ້າ. ສົມມຸດເອົາລູກມາເຂົ້າເຕົ້າປຶບ ເຮົາຊິໃຫ້ລູກກິນດົນປານໃດຈຶ່ງຄ່ອຍຊິເອົາລູກອອກຈາກເຕົ້ານົມແມ່? ເຮົາຈະມາສັງເກດເບິ່ງເນາະວ່າລູກຂອງເຮົາກິນນົມອີ່ມ ກໍຄືເວລາເຮົາດູດເນາະ ເຮົາດູດຢ່າງໜ້ອຍເນາະ ເດັກນ້ອຍຈະດູດປະມານ 15 ຫາ 20 ນາທີເນາະ. ເຈົ້າ. ແຕ່ວ່າກໍຂຶ້ນນຳຮ່າງກາຍຂອງໃຜຂອງມັນອີກ ກັບຄວາມຕ້ອງການຂອງໃຜຂອງມັນເນາະ ເພາະວ່າບາງຄົນກໍໂຕນ້ອຍກໍກະເພາະນ້ອຍກິນໜ້ອຍເນາະ ແຕ່ວ່າກໍຜູ້ນ້ຳໜັກໃຫຍ່ກໍກິນຕາມນ້ຳໜັກໃຫຍ່ ແຕ່ລະກະເພາະເຂົາເຈົ້າກໍຈະໃຫຍ່ໄປຕາມຂອງເຂົາເຈົ້າເນາະ ຮ່າງກາຍຂອງໃຜຂອງມັນ. ແຕ່ວ່າກໍຄືເວົ້າງ່າຍໆ ລູກຜູ້ໜຶ່ງ ແມ່ຕ້ອງສັງເກດເບິ່ງວ່າຈະກິນປະມານ 15 ຫາ 20 ນາທີເນາະ ສະເລ່ຍ ແຕ່ວ່າກໍກິນຕາມຄວາມຕ້ອງການຂອງແອນ້ອຍອີກ ບາງຄົນກິນໜ້ອຍກິນຫຼາຍເນາະ ມັນບໍ່ທໍ່ກັນ. ສະນັ້ນໃຫ້ແມ່ແຕ່ລະຄົນສັງເກດວ່າເວລາລູກອີ່ມ ລູກກໍຈະບໍ່ດູດນົມເນາະ. ແຕ່ວ່າຕ້ອງເບິ່ງວ່າໂມງ ສົມມຸດ 15 ຫາ 20 ນາທີແລ້ວເນາະ ລູກອາດຈະກິນອີ່ມແລ້ວ ໜຶ່ງ ເຮົາເບິ່ງເວລາ ສອງ ມາເຮົາມາເບິ່ງກັບລາວດູດກັບບໍ່ດູດ. ບາງເທື່ອລາວອີ່ມແລ້ວລາວຈະມິດບໍ່ດູດເນາະ ບໍ່ດູດກໍສະແດງວ່າລາວອີ່ມ ຖ້າລາວອີ່ມແລ້ວເຮົາກໍຈະຄ່ອຍເອົາລູກອອກຈາກຫົວນົມ. ເຈົ້າ. ແຕ່ວິທີຈະເອົາລູກອອກຫົວນົມ ເຮົາຕ້ອງເອົາມືຫັ້ນເຄ່ຍໆ ເຄ່ຍແຕະໆ ເພື່ອໃຫ້ປາກເດັກນ້ອຍກະຕຸ້ນແລ້ວດຶງອອກ. ຄັນວ່າດຶງອອກໄປແລ້ວລາວຍັງ ຖ້າວ່າດຶງອອກໄປແລ້ວ ລາວອອກ ລາວຄາຍເນາະ ລາວບໍ່ອົມຫັ້ນນະ ກໍສະແດງວ່າລາວອີ່ມ. ແຕ່ອີກກໍລະນີໜຶ່ງ ຖ້າວ່າເຮົາຊິເອົາອອກ ແຕ່ລາວຍັງດູດ ກໍຄືວ່າເດັກນ້ອຍນັ້ນຂີ້ຄ້ານເນາະ. ບາງຄົນເດັກນ້ອຍມັກ ຈະມີເດັກນ້ອຍຂີ້ຄ້ານໃນການດູດກໍມີເນາະ. ກໍຄືດູດໄປແລ້ວບາງເທື່ອເພິ່ນພັກ ແມ່ນບໍ່? ເຄີຍເຈີບໍ່ວ່າເດັກນ້ອຍດູດໄປລະພັກ ພັກລະນອນເຊີຍ ບັດເຮົາຊິດຶງອອກລະດູດຄືນເນາະ. ເຄີຍເຈີບໍ່? ເຄີຍ ເຄີຍ. ນ້ອງລ້ຽງລູກສາມຄົນອາດຈະເຄີຍເຈີເນາະ. ແມ່ນ ທາງເຮົາກໍເຄີຍເຈີຄືກັນ. ຫຼັງຈາກນັ້ນແລ້ວ ເຂົາເຈົ້າຈະດູດຄືນ ສະແດງວ່າຜູ້ນັ້ນບໍ່ອີ່ມ ເຂົາເອີ້ນວ່າເປັນເດັກຂີ້ຄ້ານເນາະ. ສະນັ້ນກໍໃຫ້ລາວສືບຕໍ່ດູດ ແຕ່ວ່າເຮົາກໍຕ້ອງກະຕຸ້ນໃຫ້ລູກແດ່ ແບບພະຍາຍາມແບບດຶງອອກໜ້ອຍໜຶ່ງ ແລ້ວລາວດູດປຶບ ແມ່ນບໍ່? ແມ່ນໆ. ອັນທີສອງ ອັນທີສາມກໍຄືເດັກນ້ອຍອາດຈະ ເຮົາມາສັງເກດເບິ່ງ ບາງເທື່ອເດັກນ້ອຍອາດຈະມີບັນຫາໃນການດູດກໍມີ. ບາງແມ່ວ່າ ເຮົາຈະມາເບິ່ງວ່າລູກອີ່ມບໍ່ ບາງເທື່ອເດັກນ້ອຍມັນມີບັນຫາກໍຄື ບໍ່ດູດໄດ້ເດ້. ເດັກນ້ອຍບາງເທື່ອເກີດກ່ອນກຳນົດເນາະ ນ້ຳໜັກໜ້ອຍ ດູດບໍ່ເກັ່ງ ດູດບໍ່ເປັນ ແຮງດູດເຂົາເຈົ້າເນາະ ແຮງດູດບໍ່ມີບໍ່ ຫຼືເດັກນ້ອຍມີບັນຫາພວກຫົວໃຈບໍ່ ຫຼືເຂົາເອີ້ນວ່າລີ້ນ ເອັນຈ່ອງລີ້ນເນາະ ທາງຖ່າຍສັ້ນຫັ້ນນະ ຈະເຮັດໃຫ້ເດັກນ້ອຍດູດນົມບໍ່ໄດ້. ສະນັ້ນລາວກໍຈະບໍ່ໄດ້ກິນເຕັມທີ່ກໍມີເນາະ. ສະນັ້ນເຮົາຕ້ອງຝາກແມ່ໆເບິ່ງເນາະ ກໍຄືໜຶ່ງ ເບິ່ງໄລຍະເວລານຳເນາະ ໄລຍະເວລາລູກດູດຫັ້ນ 15 ຫາ 20 ນາທີ ກະສະເລ່ຍປະມານນັ້ນເນາະ ຖ້າວ່າເນາະ ແລ້ວກັບບວກກັບທີ່ລາວບໍ່ດູດເນາະ ເອົາອອກໄປແລ້ວລາວກໍວາງ ກໍສະແດງວ່າລາວອີ່ມແລ້ວ. ແລະ ອັນທີສອງກໍຄື ເຮົາມາເບິ່ງ ເຮົາເອົາອອກໄປແລ້ວ ເດັກນ້ອຍຍັງດູດຄືເກົ່າ ກໍສະແດງວ່າລູກຜູ້ນັ້ນ ເຂົາເອີ້ນວ່າເດັກນ້ອຍຂີ້ຄ້ານໃນການດູດເນາະ ດູດແລ້ວພັກ ແລ້ວກໍນອນເຊີຍ ແລ້ວກໍມາດູດໃໝ່ຊີ້ນະ. ແຕ່ວ່າສະແດງວ່າລາວແມ່ນອົມຫຼິ້ນຊື່ໆ ສະແດງວ່າຍັງບໍ່ອີ່ມເນາະ ແບບນັ້ນເນາະ. ແລ້ວອັນທີສາມກໍຄືຕ້ອງເບິ່ງອີກວ່າເດັກນ້ອຍນີ້ມີບັນຫາບໍ່ເນາະໃນການດູດ. ບາງຄົນຄືເຮົາວ່າແຫຼະ ສະຫຼຸບງ່າຍ ເອັນຈ່ອງບໍ່ ເອັນຈ່ອງລີ້ນ ເຄີຍເຫັນບໍ່? ພວກລີ້ນສັ້ນລະ ເອັນມັນຈ່ອງ ແລ້ວເຮັດໃຫ້ເດັກນ້ອຍດູດນົມບໍ່ໄດ້ດີເນາະ ຫຼືວ່າເດັກນ້ອຍມີບັນຫາພວກຫົວໃຈ ເຈົ້າ ພວກເດັກນ້ອຍເກີດກ່ອນກຳນົດ ແຮງດູດຂອງເຈົ້າບໍ່ໄດ້ຊີ້ນະ. ເຈົ້າ ຕ້ອງເບິ່ງໂຕນີ້ນຳເນາະ. ເຈົ້າ ຂອບໃຈທ່ານໝໍ. ໄປສັງເກດເບິ່ງລູກໆເນາະ ໃຜທີ່ກຳລັງໃຫ້ນົມລູກຢູ່ເນາະ. ບາງຄົນກໍຈະບ້ວນອອກເນາະທ່ານໝໍເນາະ. ບາງຄົນ ແມ່ນໆ ບາງຄົນເອົາອອກເອງ ບ້ວນປຶບ ກໍຄືລູກຂອງຕົນເອງນີ້ແມ່ນບ້ວນອອກເວລາລາວອີ່ມ ກໍໂຊກດີໄປ. ແມ່ນ ອັນໜຶ່ງກໍບ້ວນອອກ. ມີຄຳຖາມຕໍ່ໄປອີກທ່ານໝໍ ຄຳຖາມຫຼາຍແຮງມື້ນີ້. ບໍ່ເປັນຫຍັງ ດີຫຼາຍ. ຜູ້ນີ້ລາວຖາມວ່າ ຊິເຮັດຈັ່ງໃດ ຄັນຖ້າຫາກວ່າລູກມີບັນຫາໃນເລື່ອງການດູດນ້ຳນົມ ດູດນ້ຳນົມບໍ່ໄດ້ດີ? ຖ້າເຮົາຮູ້ແລ້ວວ່າລູກດູດນົມບໍ່ໄດ້ດີ ຫຼືວ່າເຮົາຕ້ອງສັງເກດເບິ່ງ ກໍຄືວ່າເດັກນ້ອຍມີບັນຫາແລ້ວເນາະ ດູດບໍ່ໄດ້ແລ້ວ ເຮົາກໍຕ້ອງເອົາໄປພົບແພດ ຫຼືກັບໄປໂຮງໝໍບ່ອນທີ່ເຮົາເກີດລູກ ຫຼືບ່ອນທີ່ໃກ້ບ້ານເຮົາ ບ່ອນນັ້ນ ໂຮງໝໍທີ່ມີເງື່ອນໄຂເນາະ ເອົາໄປປຶກສາທ່ານໝໍເນາະ ເພາະວ່າທ່ານໝໍຈະເບິ່ງໃຫ້ວ່າ ເຂົາເຈົ້າມີບັນຫາເລື່ອງຫຍັງໃນການທີ່ວ່າບໍ່ດູດບໍ່ໄດ້ຫັ້ນນະ ກໍຄືວ່າແຫຼະ ບັນຫາເຂົາເຈົ້າເອັນຈ່ອງລີ້ນບໍ່ ຫຼືວ່າເປັນພະຍາດຫົວໃຈບໍ່ ຫຼືວ່າເດັກນ້ອຍອາດມີເລື່ອງກ່ຽວກັບການດູດບໍ່ໄດ້ເຕັມທີ່ບໍ່ ຫຼືວ່າຫົວນົມແມ່ສັ້ນບໍ່ຊີ້ນະ. ຖ້າວ່າຫົວນົມແມ່ສັ້ນ ທາງເຮົາ ທາງໂຮງໝໍເຮົາກໍຈະມີການສອນ ແລ້ວກໍແນະນຳວິທີເອົາລູກເຂົ້າເຕົ້າ ວິທີໃຫ້ຫົວລູກຍືດອອກ ແບບວ່າໂດຍການໃຊ້ເຊີແລງບໍ່ຊີ້ນະ ດຶງເນາະ ມັນກໍຈະມີເຕັກນິກຂອງເຮົາຢູ່ໃນໂຮງໝໍອີກ ກໍຈະມີຜູ້ຊ່ວຍພາເຮັດເນາະ. ຕ້ອງໄປພົບໝໍເນາະ. ແມ່ນ ເພາະວ່າຖ້າຮູ້ແລ້ວວ່າມີບັນຫາ ຫຼືຜິດປົກກະຕິ ເຮົາຕ້ອງກັບໄປໂຮງໝໍບ່ອນທີ່ເຮົາເກີດ ຫຼືບ່ອນໂຮງໝໍທີ່ໃກ້ບ້ານເຮົາເນາະ. ເພາະສະນັ້ນມັນກ່ຽວມາຫາສິ່ງທີ່ທ່ານໝໍໄດ້ເວົ້າເບື້ອງຕົ້ນນະເນາະ ໃຫ້ສັງເກດເບິ່ງລູກເວລາລູກກິນນົມແຕ່ລະເທື່ອຫັ້ນນະ ແມ່ນ ແລ້ວກໍເບິ່ງອາຈົມລາວພ້ອມ. ເຈົ້າ ເບິ່ງຍ່ຽວ ເບິ່ງຍ່ຽວ ເບິ່ງອາຈົມລາວເນາະ ວ່າມັນມີປະລິມານທີ່ມັນເໝາະສົມກັບ ອັນນະ ໄລຍະອາຍຸອີ່ຫຍັງຂອງລາວບໍ່ ແມ່ນ ຈັ່ງຊີ້ເນາະ. ເຈົ້າ ຄຳຖາມຕໍ່ໄປເນາະ ຈາກອັນທ່ານຜູ້ຊົມທ່ານໝໍ ເພິ່ນມີສອງຄຳຖາມເນາະ ຜູ້ນີ້ເພິ່ນມີສອງຄຳຖາມມາພ້ອມກັນເນາະ. ເພິ່ນຖາມວ່າອາການຕົກໄຂ່ສົ່ງຜົນແນວໃດຕໍ່ການລ້ຽງລູກດ້ວຍນ້ຳນົມແມ່? ຄຳຖາມທີໜຶ່ງຂອງເພິ່ນ. ຄຳຖາມທີສອງເນາະ ເພິ່ນຖາມວ່າຊ່ວງທີ່ເຮົາໃຫ້ນົມລູກຢູ່ຫັ້ນນະ ເຮົາຖືພາໄດ້ບໍ່? ມີຄວາມເປັນໄປໄດ້ບໍ່ທີ່ເຮົາຊິສາມາດຖືພາໄດ້? ອາການຕົກໄຂ່ມີຜົນຕໍ່ການລ້ຽງລູກດ້ວຍນົມແມ່ເນາະ ມີເນາະ ກໍຄືເຮົາເວົ້າກັນມາເບື້ອງຕົ້ນແຫຼະວ່າມີປະໂຫຍດຕໍ່ແມ່ຄືແນວໃດຫັ້ນນະ ກໍຄືວ່າມີຮອກໂມນໂຕໜຶ່ງເນາະ ມັນຈະຊ່ວຍຢັບຢັ້ງໃຫ້ໄຂ່ ບໍ່ໃຫ້ໄຂ່ສຸກ ແລ້ວກໍຈະເຮັດໃຫ້ປະຈຳເດືອນແບບບໍ່ມາຊີ້ຫັ້ນນະ. ສະນັ້ນນະ ເຂົາເອີ້ນວ່າ ເວລາແມ່ລ້ຽງລູກດ້ວຍນົມແມ່ຢ່າງດຽວນະ ຈະບໍ່ມີການຖືພາ ຖ້າວ່າລ້ຽງລູກດ້ວຍນົມແມ່ຢ່າງດຽວໂດຍບໍ່ໄດ້ປະສົມອັນອື່ນເນາະ. ສະນັ້ນມັນຈະຢັບຢັ້ງ ຮອກໂມນໂຕນີ້ຈະຊ່ວຍຢັບຢັ້ງບໍ່ໃຫ້ໄຂ່ສຸກ ແລ້ວກໍເຮັດໃຫ້ແມ່ມີໄລຍະການຖືພາຫ່າງອອກເນາະ. ຄັນເວົ້າງ່າຍໆເນາະ ການຕົກໄຂ່ໝາຍເຖິງການເປັນປະຈຳເດືອນຫັ້ນແມ່ນບໍ່? ແມ່ນ. ເນາະ ຄັນເຮົາໃຊ້ຄຳສັບງ່າຍໆ ການຕົກໄຂ່ໝາຍເຖິງການເປັນປະຈຳເດືອນ. ຄັນເຮົາໃຫ້ລູກເຮົາກິນນົມຢ່າງດຽວ ກິນນົມແມ່ຢ່າງດຽວ ແມ່ນ ບໍ່ເສີມນົມຜົງ ເຈົ້າ ມັນຈະເຮັດໃຫ້ເຮົາປະຈຳເດືອນບໍ່ມາ. ແມ່ນ. ເປີເຊັນທີ່ເຮົາຈະບໍ່ມີປະຈຳເດືອນເລີຍ ໃນຊ່ວງທີ່ເຮົາໃຫ້ນົມລູກຫັ້ນແມ່ນຈະເກືອບເທົ່າກັບສູນເລີຍເນາະ. ເປີເຊັນທີ່ເຮົາຈະມີລູກກໍຈະບໍ່ມີເນາະ ໂອກາດເນາະ ເພາະວ່າເຮົາລ້ຽງລູກດ້ວຍນົມແມ່ຢ່າງດຽວ ແລ້ວກໍເຮັດໃຫ້ໄຂ່ບໍ່ສຸກ ບໍ່ເນາະ ມັນ ຈຶ່ງມາເປັນຄຳຕອບຂອງຂໍ້ທີສອງເນາະ ວ່າ ແລ້ວມັນຈະກ່ຽວໄປຫາໂຕເພິ່ນຖາມວ່າສາມາດຖືພາໄດ້ບໍ່? ມີໂອກາດຖືພາບໍ່? ເລື່ອງຖື ຖືໄດ້ ແຕ່ວ່າເຮົາກໍບໍ່ຢາກໃຫ້ຖື ເພາະວ່າຫຍັງ? ແລກໆ ສົມມຸດເຮົາຫາກໍເກີດລູກເນາະ ຖ້າເຮົາຖືພາເດ ເຮົາກໍຕ້ອງບໍ່ໄດ້ໃຫ້ລູກກິນນົມແມ່ໄດ້ ເພາະວ່າຫຍັງ? ຖ້າວ່າເຮົາຖືພາມາບວກກັບທີ່ວ່າເຮົາລ້ຽງລູກດ້ວຍນົມແມ່ ເວລາລູກດູດນົມແມ່ຈະເຮັດໃຫ້ມົດລູກປັ້ນເນາະ. ເຫັນບໍ່ ຄືເຮົາວ່າແຫຼະ ມົດລູກຈະປັ້ນ ແລະ ບັດນີ້ຈະເຮັດໃຫ້ລາວຫຍັງ ສາມາດລຸລູກກ່ອນກຳນົດ ຖ້າວ່າທ້ອງນ້ອຍເນາະ ຫຼື ຖ້າວ່າທ້ອງໃຫຍ່ສາມາດເກີດກ່ອນກຳນົດໄດ້. ເພາະວ່າຫຍັງ ເຕົ້ານົມນີ້ນະ ເວລາເຮົາເອົາມືກະຕຸ້ນ ມັນກໍຍັງປັ້ນຢູ່ແລ້ວເນາະ ເວລາເຮົານວດ ເຈົ້າ ມັນຫຍັງເນາະ ມັນກໍຍັງເບັງ ຍັງ ເຈົ້າ ອັນນັ້ນຢູ່ແລ້ວ. ແລ້ວເວລາລູກມາດູດແຮງ ເຮັດໃຫ້ມົດລູກປັ້ນເນາະ ອົກຊິໂຕຊິນໂຕນັ້ນນະ ຈະເຮັດໃຫ້ມົດລູກມັນປັ້ນ ແລະ ເຮັດໃຫ້ລາວມີການລ້ຽງລູກບໍ່ໄດ້ດີ ໜຶ່ງ ແລ້ວກໍເຮັດໃຫ້ລຸລູກໄດ້ ຫຼື ລູກສາມາດເກີດກ່ອນກຳນົດໄດ້ເນາະ. ມັນມີຄວາມສ່ຽງເນາະ. ແມ່ນ ທ່ານໝໍບໍ່ແນະນຳ. ແຕ່ວ່າຄັນຢ່າງນ້ອຍຊ່ວງເຮົາເກີດລູກແຕ່ 1 ຫາ ດີແທ້ແມ່ນ 1 ຫາ 2 ປີເນາະ ຈຶ່ງສາມາດຖືພາໄດ້. ເພາະວ່າຫຍັງ ຄືເຮົາວ່າແຫຼະ ຕອນນີ້ເຮົາຍັງເກີດລູກ ຫາກໍໄດ້ດຳເດືອນ ຫຼືວ່າໄດ້ດຳປີ ເພາະວ່າເຮົາຍັງລ້ຽງລູກດ້ວຍນົມແມ່. ເຈົ້າ. ລູກຍັງດູດນົມແມ່ ບັດນີ້ເຮົາມາຖືພາຊ້ອນເນາະ ມັນກໍ ເຈົ້າ ຈະເຮັດໃຫ້ເຮົາລ້ຽງລູກບໍ່ໄດ້ເຕັມທີ່. ເຈົ້າ. ເພາະວ່າຫຍັງ ໃນຕອນນັ້ນຮ່າງກາຍຂອງແມ່ກໍຍັງຟື້ນຍັງບໍ່ໄດ້ເຕັມທີ່ຢູ່ແລ້ວ ເຈົ້າ ໃນຊ່ວງເກີດລູກໃໝ່ໆ ແມ່ນບໍ່? ແມ່ນ ແມ່ນ. ເຈົ້າຄິດເຫັນອັນ ລອງເຮົາເກີດລູກເນາະ. ແມ່ນ. ເຮົາຍັງເມື່ອຍ ອາຫານເຮົາຍັງກິນບໍ່ໄດ້ດີ ພັກອັນຟື້ນຍັງບໍ່ໄດ້ດີຊະຮ່າງກາຍເນາະ ມາບວກໃຫ້ລູກກິນນົມເນາະ ເຮົາກໍຍັງອຶດນອນຢູ່ແລ້ວ ແມ່ນບໍ່? ແມ່ນ. ແລ້ວຈາກນັ້ນລະເຮົາມາຖືພາອີກ ເມື່ອຍບໍ່ ຄິດວ່າ? ຕື່ມກັນເລີຍເນາະ. ແມ່ນ ເມື່ອຍເນາະ ສາມາດ ບັດນີ້ລູກມາດູດນົມອີກ ສາມາດລຸລູກ ຫຼືວ່າລູກຈະເກີດກ່ອນກຳນົດໄດ້ອີກ. ສະນັ້ນລະ ດີແທ້ເຮົາກໍຢາກໃຫ້ລ້ຽງຜູ້ນີ້ກ່ອນ ໃຫ້ໄດ້ຮອດ 2 ປີແລ້ວເນາະ ເພາະວ່າເດັກນ້ອຍອາດຈະເຊົານົມແລ້ວຮອດ 2 ປີເນາະ ບາງຄົນເນາະ ແລ້ວນ້ຳນົມເຮົາກໍອາດຈະແຫ້ງແລ້ວຕອນນັ້ນນະ ບາງຄົນເນາະ. ສະນັ້ນແລ້ວເຮົາຈຶ່ງມາວາງແຜນເອົາລູກໃໝ່ໄດ້ ຄົນຕໍ່ໄປນະ. ໂອເຄ. ຖ້າວ່າມີເງື່ອນໄຂ ຫຼືຄິດວ່າອັນໃດທີ່ບໍ່ເຂົ້າໃຈ ເຮົາສາມາດໄປປຶກສາກ່ອນຖືພາໄດ້ຢູ່ໂຮງໝໍເນາະ. ເຈົ້າ ຂອບໃຈທ່ານໝໍສຳລັບຄຳຕອບ. ມີອີກຄຳຖາມໜຶ່ງເນາະ ເພິ່ນຖາມວ່າ ຂ້ອຍຄວນເຮັດແນວໃດເວລານ້ຳນົມຍ້ອຍ? ລາວຄວນຈັດການແນວໃດ? ນັ່ງຢູ່ແລ້ວນ້ຳນົມຍ້ອຍ. ສົມມຸດວ່າແມ່ຜູ້ນັ້ນເນາະ ທີ່ວ່ານັ່ງ ຫຼືໄປເຮັດວຽກ ຫຼືຢູ່ໃສກໍຕາມເນາະ ນ້ຳນົມຍ້ອຍເນາະ ມັນເປັນບັນຫາຂອງແມ່ ເພາະວ່າເຮັດໃຫ້ເສື້ອເປື້ອນບໍ່ ຫຼືວ່າມັນອາດຈະຂິວຄາວຫູເນາະ. ສະນັ້ນຢາກໃຫ້ແມ່ໆຜູ້ນັ້ນຫັ້ນນະ ເຮົາຮູ້ແລ້ວວ່າເຮົາເປັນແມ່ລູກອ່ອນ ເຮົາຕ້ອງກຽມໃຫ້ພ້ອມ ກໍຄືອຸປະກອນ ອຸປະກອນທີ່ກໍຄືຖົງເກັບນ້ຳນົມເນາະ ເຄື່ອງປ້ຳອັນທີ່ວ່າເຮົາບີບໄດ້ເນາະ ແລ້ວເຮົາມາຖອກໃສ່ຖົງນ້ຳນົມເນາະ ແລ້ວຫຼັງຈາກນັ້ນເຮົາກໍ ມັນກໍຈະບໍ່ເປື້ອນເສື້ອຊ້ອນເຮົາເນາະ. ແຕ່ວ່າດຽວນີ້ຖ້າວ່າແມ່ທີ່ຜູ້ໃດມີເງື່ອນໄຂ ມັນມີສະເພາະອັນເສື້ອຊ້ອນອັນແບບວ່າກວມມິດເລີຍ ເວລານົມເບັງມັນມາຫັ້ນນະ ມັນຈະເຫ່ຍໃສ່ຫັ້ນ ແລ້ວເສື້ອເຮົາກໍຈະບໍ່ເປື້ອນເນາະ. ຖ້າວ່າແມ່ຜູ້ທີ່ມີເງື່ອນໄຂ ຖ້າແມ່ຜູ້ໃດບໍ່ມີເງື່ອນໄຂ ເຮົາຕ້ອງກຽມອຸປະກອນເຮົາ ກໍຄືຈອກ ຫຼືຖົງເກັບນ້ຳນົມໄປພ້ອມ. ເຮົາຮູ້ສຶກແລ້ວເດ້ວ່ານ້ຳນົມຈະມາ ມັນຫ້າວເນາະ ເພາະເຊື່ອວ່າແມ່ແຕ່ລະຄົນຈະຮູ້ເດ້ວ່ານ້ຳນົມມາ ເຈົ້າ ແມ່ນບໍ່? ແມ່ນໆ ມັນຈະ ມັນຈະມີອາການ ເວລາມັນມາ ມັນຈະເບັງ ແລ້ວກໍຫ້າວອອກ ແລ້ວມັນຈະຊີດອອກ ຖ້າວ່າແມ່ກ້າວ ເຈົ້າ ແລ້ວມັນຈະຟົ້ງອອກເລີຍເນາະ. ເຈົ້າ. ສະນັ້ນເຮົາກໍຂ້ຽວອັນໄປຢູ່ຫ້ອງທີ່ວ່າເປັນຫ້ອງສ່ວນຕົວ ແລ້ວເຮົາກໍເອົາໄປບີບ ແລ້ວກໍຕົ້ງເນາະ ແລ້ວກໍໃສ່ຖົງ ແລ້ວກໍໄປຝາກຕູ້ເຢັນໃນຫ້ອງການເຮົາມ້ຽນ ຫຼືຢູ່ເຮືອນເຮົາກໍໄປມ້ຽນໃນຕູ້ເຢັນໄດ້ເນາະ. ເຮົາສາມາດເອົາເກັບເຂົ້າຕູ້ເຢັນໄດ້ເດ້ນະ. ແຊປະສົບການສ່ວນຕົວໜ້ອຍໜຶ່ງທ່ານໝໍ ເພາະ ເຈົ້າ ກໍຜ່ານມາແລ້ວຄືກັນ. ຄັນຜູ້ໃດມີເງື່ອນໄຂຫັ້ນນະ ມັນຈະມີ ດຽວນີ້ມັນທັນສະໄໝແລ້ວ ແມ່ນ ມັນມີແຜ່ນ ແມ່ນ ອັນຊຶມ ແຜ່ນຊັບນ້ຳນົມຫັ້ນນະ ເຮົາສາມາດເອົາແປະໃສ່ໃນເສື້ອຊ້ອນເຮົາໄດ້ ເພື່ອວ່າຮັບປະກັນ ຄືທ່ານໝໍເວົ້າແຫຼະ ບາງຄັ້ງມັນບໍ່ສະດວກໃຈ ເວລານ້ຳນົມອອກ ມັນຈະມີກິ່ນຂິວ ກິ່ນຄາວ ແມ່ນ ຊີ້ຫັ້ນນະ. ແມ່ນ. ເພາະວ່າເຮົາເປັນແມ່ ເຮົາກໍກຽມພ້ອມໜ້ອຍໜຶ່ງ ກຽມພ້ອມໜ້ອຍໜຶ່ງ ແຕ່ບໍ່ແມ່ນເລື່ອງຫຍຸ້ງຍາກອີ່ຫຍັງດອກ ແມ່ນ ເນາະ ຄັນເຮົາກຽມໂຕຊີ້ນະ ເຈົ້າ ມັນກໍເປັນເລື່ອງປົກກະຕິທຳມະດາໄປ. ແຕ່ວ່າຄອບຄົວກໍຕ້ອງຊ່ວຍເນາະ ຜູ້ເປັນຜົວ ຫຼືວ່າອ້າຍກັບນ້ອງທີ່ຢູ່ຂ້າງໆ ເພິ່ນກໍຊ່ວຍເນາະ. ບາງເທື່ອອາດຈະອຶດນອນ ແມ່ເມື່ອຍເນາະ ອາດຈະລືມ ເວລາໄປເຮັດວຽກ ເຮົາກໍກຽມອຸປະກອນໃຫ້ພ້ອມເນາະ ຊ່ວຍກັນ. ຄຳຖາມຕໍ່ໄປທ່ານໝໍ ອັນນ່າ ເພິ່ນຖາມວ່າ ເວລາເຕົ້ານົມຂັດເນາະ ຈະເຮັດແນວໃດ? ທ່ານໝໍໄດ້ຕອບໄປໄດ້ແລ້ວໜ້ອຍໜຶ່ງເນາະ ມື້ກີ້ນີ້ເນາະ ອັນນ່າ ສະນັ້ນເພີ່ມເຕີມໃສ່ຕື່ມໜ້ອຍໜຶ່ງກໍໄດ້. ໄດ້. ຖ້າວ່າແມ່ຜູ້ໃດທີ່ວ່າເຕົ້ານົມຂັດເບັງຕອນນັ້ນເນາະ ແລ້ວເຮົາກໍຕ້ອງໄດ້ ອັນໜຶ່ງກໍຄືຕ້ອງໄດ້ລະບາຍນົມອອກເນາະ ໂດຍການທີ່ກໍຄື ກໍຈະກ່ຽວໄປຫາວ່າເອົາອຸປະກອນມາເນາະ. ເຕົ້ານົມຂັດເບັງແລ້ວ ມັນມາແລ້ວ ເຮົາຕ້ອງໄດ້ບີບ ໄດ້ເອົາອອກ ຫຼື ຕົງມ້ຽນ. ບາງຄົນບໍ່ທັນໄດ້ບີບ ມັນກໍໄຫຼອອກເອງເດ້. ເຮົາກໍໄດ້ຕົງມ້ຽນເນາະ ເກັບຮັກສາມ້ຽນໃຫ້ລູກກິນເນາະ. ແລ້ວອັນທີສອງ ຄັນຂັດເບັງແຕ່ນ້ຳນົມບໍ່ມາ ແມ່ຜູ້ນັ້ນສາມາດນວດເນາະ ຫຼືວ່າເອົາຜ້າທີ່ຈຸນ້ຳອຸ່ນມາປະຄົບເນາະ ມາປະຄົບແລ້ວນວດ ນວດອັນອ້ອມ ເຕົ້ານົມນີ້ເປັນວົງກົ້ນຫອຍ ນວດໄປເນາະ ນວດຈົນອ້ອມນີ້ ຈົນນັ້ນປະມານ 5 ນາທີເນາະ ມັນເບັງເລີຍເນາະ. ແລ້ວຫຼັງຈາກຫັ້ນແລ້ວ ນວດແລ້ວເຮົາກໍບີບອອກໃຫ້ລູກມ້ຽນໃສ່ຖົງມ້ຽນເນາະ ຖ້າວ່າເຕົ້ານົມຂາດເບັງຕອນນັ້ນໃດ໋. ເຈົ້າ ມີຄຳຖາມຕໍ່ໄປ ເພິ່ນຖາມວ່າ ຄັນຕໍ່ນົມອຸດຕັນຈະເຮັດແນວໃດ? ຊຶ່ງທ່ານໝໍພໍດີເນາະ ຕອບຕິດໄປກັບຄຳຖາມຕໍ່ຜ່ານມາຫັ້ນລະ. ເຈົ້າ ຖືວ່າໄດ້ຄຳຕອບແລ້ວເນາະ. ສ່ວນຫຼາຍເຕົ້ານົມຂາດເບັງ ແລ້ວກໍທໍ່ນົມອຸດຕັນນີ້ນະ ມາພ້ອມກັນ. ແມ່ນ ຈະມາພ້ອມກັນ ແຕ່ວ່າທໍ່ນົມອຸດຕັນນີ້ຍ້ອນຫຍັງ? ເພາະວ່າຢາກໃຫ້ແມ່ໆຮູ້ວ່າມັນຍ້ອນວ່າ ກໍຄືເຕົ້ານົມເບັງຂາດແລ້ວເນາະ ເຮົາບໍ່ໄດ້ໃຫ້ລູກດູດ. ເວລານັ້ນເນາະ ນ້ຳນົມມັນກໍຈະມີນ້ຳຕານ ມີໄຂມັນ ມີຫຍັງເນາະ ສະສົມຢູ່ໃນຫັ້ນນະ ມັນຈະໄປອຸດຕັນຢູ່ບ່ອນຫົວເຕົ້ານົມ ຫົວນົມເນາະ. ໃນຫົວນົມແປະລານນົມມັນຈະມີທໍ່ເນາະ. ເຈົ້າ ເຈົ້າ. ສະນັ້ນມັນເບັງແລ້ວມັນໄປຕັນທໍ່ລະບາຍມັນເນາະ ຂອງລູກບໍ່ໄດ້ດູດແມ່ນບໍ່? ເຈົ້າ. ສະນັ້ນມັນກໍຈະໄປຕັນຢູ່ຫັ້ນ ແລ້ວກໍເຮັດໃຫ້ເຕົ້ານົມອຸດຕັນ ແລ້ວກໍທໍ່ອຸດຕັນໄດ້. ສະນັ້ນຫຼີກລ່ຽງບໍ່ໃຫ້ເຕົ້ານົມ ແລ້ວກໍທໍ່ອຸດຕັນ. ແມ່ຕ້ອງລະບາຍໂດຍການເອົາລູກເຂົ້າເຕົ້າເນາະ ໃຫ້ລູກໄດ້ດູດ ດູດທັນທີເລີຍ. ເພາະວ່າຫຍັງ ນ້ຳນົມມັນມາແລ້ວບໍ່ໄດ້ລະບາຍ ມັນກໍຈະຂັງຢູ່ຫັ້ນ ແລ້ວກໍເຮັດໃຫ້ເປັນອັກເສບເຕົ້ານົມເນາະ ສ່ຽງໃຫ້ເຕົ້ານົມມີບັນຫາແມ່ນບໍ່? ສະນັ້ນບາງຄົນຫັ້ນ ຖ້າວ່າເຕົ້ານົມໄຂ່ເບັງແລ້ວເຮັດຫຍັງ? ມີໄຂ້ ແມ່ກໍຈະມີໄຂ້ຂຶ້ນ ເພາະວ່າຫຍັງ? ມັນອັກເສບແລ້ວເດ້ເນາະ ມັນຈະກ່ຽວໄປຫາຮ່າງກາຍ ແມ່ກໍຈະໄຂ້ ແລ້ວກໍນົມກໍຈະເບັງ ກໍຈະເຈັບເນາະ ລູກຕ້ອງກໍບໍ່ໄດ້. ແຕ່ວ່າຖ້າວ່າເປັນແບບນັ້ນ ແມ່ຕ້ອງເອົາລູກເຂົ້າເຕົ້າທັນທີເນາະ ໃຫ້ລູກໄດ້ດູດ ດູດເພື່ອລະບາຍ ດູດເພື່ອກະຕຸ້ນໃຫ້ແປ້ງມັນແຕກ ໃຫ້ລູກໄດ້ກິນ. ຖ້າວ່າລູກບໍ່ຢູ່ນຳ ເຮັດຈັ່ງໃດ? ແມ່ຕ້ອງບີບ ນວດແລ້ວກໍບີບເນາະ. ມືນີ້ບໍ່? ແມ່ນ ເອົາມືນີ້ເນາະ. ເຈົ້າ ສາມາດເອົາມືນີ້ແຫຼະ ເພາະວ່າມືນີ້ເຮົາຈະນວດໄດ້ເຕັມທີ່ ແລ້ວເຮົາກໍຈະຮູ້ອີກວ່າມັນເຈັບຫຼືບໍ່ເຈັບເວລາເຮົານວດເນາະ. ຄັນໃຫ້ຜູ້ອື່ນນວດ ເຂົາເຈົ້າເຮັດແຮງເນາະ ບໍ່ຮູ້ເດ້ເນາະ ບາງເທື່ອກໍຈະເຈັບແມ່ນບໍ່? ເຈົ້າ. ສະນັ້ນດີແທ້ເຮົານີ້ເປັນເຮັດກ່ອນເນາະ ກໍຄືເຮົາຈະນວດ ນວດແລ້ວເຮົາກໍເອົາຜ້າ ວິກ່ອນຈະນວດເນາະ ເຮົາກໍຕ້ອງລ້າງມື ເອົາຜ້າຈຸນ້ຳອຸ່ນມາປະຄົບ ແລ້ວກໍນວດອ້ອມເຕົ້ານົມເຮົາເນາະ ນວດແລ້ວກໍປັດມັນມາເນາະ. ເພາະວ່າເຕົ້ານົມເຮົານີ້ເນາະ ໃຫ້ແມ່ສັງເກດເບິ່ງ ຄິດເຫັນຮາກໄມ້ບໍ່? ເຈົ້າ ເຈົ້າ. ມັນລາມມາເບິດນີ້ເນາະ ຫາຂີ້ລັກ ທໍ່ມັນນັ້ນ ແມ່ນ ທໍ່ມັນນັ້ນ ມັນໄປຕາມສາຍນີ້ ເຫັນບໍ່? ຈະຄິດພາບອອກ ຮາກໄມ້ຫຼືບັກແລງແຊງບໍ່ ເປັນພວດ ເປັນພວດແບບນັ້ນເນາະ. ເຈົ້າ. ສະນັ້ນເຮົາຕ້ອງໄດ້ນວດແລ້ວ ເຮົາຕ້ອງໄດ້ປັດມາເນາະ ໄລ່ເຕົ້ານົມມາ ແລ້ວກໍສັ່ນ ສັ່ນປະມານ 5 ນາທີ ເຮັດເທື່ອລະ 5 ນາທີ ແລ້ວຈາກນັ້ນເຮົາກໍຈະມາບີບອອກ. ການທີ່ເຮົາຈະບີບ ເຮົາຕ້ອງໃຊ້ສອງມືນີ້ແທກບ່ອນນັ້ນ ຫົວນົມກັບລານນົມວ່າມັນຢູ່ຈຸດໃດເນາະ ແລະມັນເໝາະສົມແລ້ວ ແລ້ວເຮົາກໍບີບເຂົ້າ ບີບເຂົ້າແລ້ວກໍເອົາມືນີ້ຕ້ອງຢູ່ຈຸດເກົ່າ ບໍ່ໃຫ້ຕູດໄປຕູດມາ ບີບເຂົ້າແລ້ວກໍບີບອອກມາ ກົດວາງ ກົດວາງໃຫ້ອັນນັ້ນເນາະ. ເຈົ້າ. ສະນັ້ນລະ ແມ່ແຕ່ລະຄົນ ຖ້າວ່າເຮົາບໍ່ຢາກໃຫ້ເຕົ້ານົມອຸດຕັນເນາະ ທໍ່ນົມອຸດຕັນ ສະນັ້ນແມ່ຕ້ອງໃຫ້ລູກກິນນົມແມ່ ໃຫ້ດູດ ໃຫ້ກະຕຸ້ນມັນມາເນາະ. ຄັນເຮົາຄິດເຫັນບໍ່ ຄິດວ່ານ້ຳນົມເນາະ ມັນມີໄຂມັນຢູ່ນຳ ກໍຄືຮ່າງກາຍເຮົາກິນຫຍັງໄປຫັ້ນແຫຼະເນາະ ມັນໄປສະສົມເປັນນ້ຳນົມເດ້ ມັນກໍຈະໄປອຸດຕັນທໍ່ເນາະ ໄປຄ້າງຢູ່ເທິງຫັ້ນ ແລ້ວມັນກໍເຮັດໃຫ້ເຈັບເບັງ ແລ້ວກໍນ້ຳນົມອອກບໍ່ໄດ້ເນາະ ມັນກໍຈະອຸດຕັນ. ກໍມີວິທີດຽວກໍຄືໃຫ້ລູກດູດ ແລ້ວກໍເຮົາກໍບີບມ້ຽນເນາະ ເວລາມັນເບັງມັນຂາດ. ຫ້າມເນາະ ຫຼີກລ່ຽງ ຫຼີກລ່ຽງ ພະຍາຍາມຢ່າໃຫ້ທໍ່ນ້ຳນົມຕັນ. ແມ່ນ. ເພາະວ່າເນາະ ຟັງຈາກທີ່ທ່ານໝໍເວົ້າມາ ຮູ້ໄດ້ເລີຍວ່ານ້ຳນົມມັນອອກມາຫຼາຍສ່ຳໃດ ມັນກໍຈະຜະລິດແທນສ່ຳຫັ້ນ. ແມ່ນ. ຖ້າມັນອອກມາບໍ່ໄດ້ ມັນກໍບໍ່ຜະລິດໄດ້ເນາະ ແມ່ນບໍ່ທ່ານໝໍ? ເຈົ້າ ມັນຈະຂັງຢູ່ໃນເຕົ້ານົມເຮົາເລີຍ. ສະນັ້ນເນາະ ທ່ານຜູ້ຊົມ ຈື່ໄວ້ໃນໃຈສະເໝີ ຢ່າໃຫ້ທໍ່ນ້ຳນົມຕັນເນາະ ເອົາລູກເຂົ້າເຕົ້າຕະຫຼອດ ໃຫ້ລູກໄດ້ກິນ ໃຫ້ນ້ຳນົມໄດ້ລະບາຍອອກຢ່າງສະໝ່ຳສະເໝີ. ແມ່ນໆ ຈະດີທີ່ສຸດ. ມີຕື່ມອີກໄດ໋ຄຳຖາມນີ້ທ່ານໝໍ. ໄດ້. ຫຼາຍຄົນສົນໃຈແຮງມື້ນີ້ເນາະ ເພາະມັນເປັນເລື່ອງໃກ້ໂຕເດ້ເນາະ. ເຈົ້າ. ອັນນ່າ ເພິ່ນຖາມວ່າ ຄັນສົມມຸດເພິ່ນເປັນໄຂ້ເນາະ ຖ້າຂ້ອຍເປັນໄຂ້ ຂ້ອຍຄວນຈະຢຸດໃຫ້ນົມລູກບໍ່? ຕາມທຳມະດາເນາະ ຖ້າເປັນໄຂ້ທຳມະດາ ໄຂ້ຫວັດ ໄຂ້ຫຍັງທຳມະດາ ຄວນໃຫ້ລູກໄດ້ດູດນົມແມ່ເລີຍ ບໍ່ໃຫ້ຢຸດ. ຄວນແມ່ນບໍ່? ໃຫ້ກິນເລີຍຊະ ບໍ່ໃຫ້ຢຸດເນາະ ບໍ່ຄວນຢຸດ ໃຫ້ລູກໄດ້ກິນນົມແມ່. ແຕ່ສົມມຸດລາວກິນຢາເດ ສົມມຸດວ່າ ກິນຢາກໍກິນໄດ້ເນາະ ເພາະວ່າຫຍັງ ແຕ່ວ່າເຮົາຕ້ອງມາເບິ່ງວ່າແມ່ຜູ້ນັ້ນໄຂ້ຫຍັງ. ໜຶ່ງ ໄຂ້ຫວັດ ໄຂ້ເຈັບຄໍເນາະ ໄຂ້ຍຸງລາຍບໍ່ ຫຼືໄຂ້ອັກເສບອື່ນໆ ຫຼືວ່າ ເຈົ້າ ໄຂ້ອັນ ເວົ້າງ່າຍໆ ໄຂ້ມີຫຼາຍແບບເນາະ. ເຈົ້າ. ສະນັ້ນນະ ຖ້າວ່າໄຂ້ຫວັດທຳມະດານີ້ແມ່ສາມາດກິນໄດ້. ເນາະ ເປັນໄຂ້ຫັ້ນນະ. ແຕ່ວ່າຖ້າວ່າແມ່ມີໄຂ້ຮຸນແຮງ ຫຼື ອີ່ຫຍັງ ຕ້ອງໄປພົບແພດ ເພາະເຮົາບໍ່ຮູ້ວ່າແມ່ຜູ້ນັ້ນໄຂ້ຈາກນົມເບັງບໍ່ກໍມີເນາະ ໄຂ້ຈາກໄຂ້ຍຸງບໍ່ຕາມລະດູກໍມີເນາະ ແມ່ນບໍ່? ໄຂ້ອັກເສບຄໍ ເປັນອາມິດານບໍ່ກໍມີ. ສະນັ້ນໄຂ້ມີຫຼາຍແບບ ສະນັ້ນດີແທ້ຖ້າແມ່ບໍ່ໝັ້ນໃຈ ຫຼື ວິຕົກກັງວົນ ເຮົາຕ້ອງກັບໄປໂຮງໝໍ ເພື່ອໄປປຶກສາໝໍຜູ້ນັ້ນ ເພາະວ່າເຮົາຈະບອກໄດ້ເລີຍວ່າ ຄັນໄຂ້ຫວັດນີ້ກິນໄດ້ ແຕ່ວ່າຄືເຮົານັ່ງຢູ່ນີ້ ເຮົາບໍ່ຮູ້ວ່າແຕ່ລະ ຫຼາຍຄົນເນາະ ຄົນເຈັບມັນມີຫຼາຍຮູບແບບ ຈະເປັນໄຂ້ຫຍັງ ເຮົາກໍຍັງບໍ່ຮູ້. ສະນັ້ນມັນຕ້ອງຜ່ານກວດເລືອດກວດຫຍັງເນາະ ບາງຄົນເນາະ. ສະນັ້ນເຮົາກໍຕ້ອງຝາກໃຫ້ແມ່ໆວ່າ ຖ້າເປັນໄຂ້ແລ້ວ ມີອາການຜິດປົກກະຕິ ຄວນໄປພົບແພດເນາະ ເພື່ອໃຫ້ແພດຢັ້ງຢືນ ແລະ ແນະນຳໂຕທີ່ຖືກໃຫ້ແກ່ແມ່ຜູ້ນັ້ນເນາະ. ແຕ່ວ່າຄັນວ່າແມ່ຄິດວ່າ ໂອ້ ຂ້ອຍເປັນໄຂ້ຫວັດເຈັບຄໍທຳມະດາ ອັນນັ້ນກິນໄດ້ເນາະ. ແຕ່ຖ້າວ່າເປັນໄຂ້ຫຼາຍມື້ບໍ່ເຊົາບໍ່ ເຮົາຄວນໄປພົບແພດ ເພື່ອໃຫ້ເພິ່ນບົ່ງມະຕິວ່າເຮົາເປັນຫຍັງແທ້ເນາະ. ໃສ່ຜ້າອັດປາກເນາະ ເປັນຫວັດກໍໃສ່ຜ້າອັດປາກ ລ້າງມືລ້າງຫຍັງ ຄ່ອຍເອົາລູກເຂົ້າເຕົ້າເນາະ. ໄດ້ ເພາະວ່າຫຍັງ ອັນນັ້ນເພື່ອບໍ່ໃຫ້ມີການລູກເປັນຫວັດຕິດຕໍ່ໃສ່ ເນາະ. ແຕ່ວ່າແມ່ບາງຄົນນີ້ກະຊິສົງໄສເນາະ ສົມມຸດວ່າເປັນໄຂ້ ແລ້ວຊື້ຢາມາກິນ ຊື້ຢາມາກິນເອງ ເພາະວ່າໂຕເອງກໍຄືກັນ ອັນນີ້ປະສົບການຊະເນາະ ມີຄວາມສົງໄສວ່າໃນເວລາທີ່ເຮົາບໍ່ສະບາຍ ແລ້ວເຮົາກິນຢາຫັ້ນນະ ຢາມັນສາມາດຜ່ານໄປທາງນ້ຳນົມໄດ້ບໍ່ ຫຼືວ່າມັນຈະມີປະເພດຂອງຢາຄືກັນທ່ານໝໍ? ເວົ້າເລື່ອງຂອງຢານີ້ເນາະ ກໍຕາມທີ່ຈິງຫັ້ນ ຖ້າວ່າຈະເປັນຢາປາລາ ຢາອຳປີ ເປັນຫຍັງຈັ່ງຊີ້ ກິນໄດ້ເນາະ ຜ່ານທາງນ້ຳນົມກໍໄດ້ ບໍ່ມີບັນຫາຫຍັງເນາະ. ແຕ່ວ່າເຮົາກໍບໍ່ຮູ້ວ່າແມ່ຜູ້ນັ້ນເປັນຫຍັງແດ່ ບາງຄົນມັນມີຫຼາຍພະຍາດເນາະ ເຮົາກໍຊິບອກເລີຍວ່າກິນບໍ່ໄດ້ ກິນໄດ້ຊີ້ນະ ເຮົາກໍຕ້ອງຮູ້ກ່ອນວ່າແມ່ເປັນພະຍາດໂຕຫຍັງ ແລະ ຢາໂຕນັ້ນແມ່ນຢາໂຕໃດ ເພາະບາງຢາກໍມີຂໍ້ຫ້າມບໍ່ໃຫ້ກິນຊີ້ນະ. ແຕ່ວ່າສ່ວນຫຼາຍກໍຄືເປັນໄຂ້ຫວັດຫຍັງທຳມະດາ ກິນຢາອຳປີປາລາ ສາມາດໃຫ້ລູກກິນນົມໄດ້ປົກກະຕິເລີຍ. ດີທີ່ສຸດໄປຫາໝໍຫັ້ນແຫຼະເນາະ. ແມ່ນ ກ່ຽວກັບມາເພິ່ນຫາກຈະມີປະເພດຢາຂອງເພິ່ນໃຫ້ເໝາະສົມກັບເຮົາ ເພາະວ່າເວລາເຮົາໄປຫາເພິ່ນ ເຮົາກໍຕ້ອງບອກເພິ່ນເດ້ເນາະວ່າເຮົາໃຫ້ນົມລູກຢູ່ເດີ. ແມ່ນ ເພິ່ນກໍຈະຈັດຢາໃຫ້ຕາມ ຕາມທີ່ ແມ່ນໆ ໃຫ້ປອດໄພກັບລູກ. ເຮົາມີອາການປົກກະຕິຄວນໄປພົບແພດ ເພາະວ່າຫຍັງ ເພິ່ນຈຶ່ງຮູ້ວ່າເໝາະສົມໃນການວາງຢາໃຫ້ເຮົາເນາະ. ແຕ່ບໍ່ຈຳເປັນຕ້ອງຢຸດໃຫ້ນົມລູກເນາະ ທ່ານໝໍບອກວ່າບໍ່ຈຳເປັນຢຸດ ບໍ່ສະບາຍຍັງສາມາດສືບຕໍ່ໃຫ້ນົມລູກໄປກ່ອນເນາະ ແລ້ວກໍໄປໂຮງໝໍພ້ອມ ເພື່ອຂໍຄຳແນະນຳຈາກແພດເນາະ ຄັນຖ້າເປັນການເຈັບເປັນທີ່ແບບມີອາການໜັກແດ່ ທີ່ບໍ່ແມ່ນໄຂ້ຫວັດເບົາໆທົ່ວໄປທຳມະດາເນາະ. ມີຄຳຖາມຕໍ່ໄປອີກເດ້ທ່ານໝໍ ຍັງບໍ່ເບິດເດີ. ຢູ່ນີ້ເພິ່ນຖາມວ່າ ຜູ້ເປັນຜົວ ໂອ້ ຊິໄດ້ກັບມາຫາທາງອ້າຍຊາດພ້ອມນີ້ ເບິ່ງຈາກຄຳຖາມນີ້ ເພິ່ນວ່າ ຜູ້ເປັນຜົວ ຫຼື ສະມາຊິກໃນຄອບຄົວເນາະ ຄວນຊ່ວຍແມ່ ແລະ ເດັກແນວໃດ ໃນເວລາທີ່ລາວພົບກັບບັນຫາໃນການລ້ຽງລູກດ້ວຍນ້ຳນົມແມ່? ເຮົາຟັງຄຳຄິດເຫັນຈາກອ້າຍຊາດກ່ອນບໍ່ເນາະ ແລ້ວຈຶ່ງມາຟັງຄຳແນະນຳຈາກທ່ານໝໍ. ແມ່ນ ຂໍຄຳຄິດເຫັນຈາກຜູ້ມີປະສົບການໃນການລ້ຽງລູກສາມຄົນເນາະ ປະສົບການໂດຍກົງ. ກໍ ຮູ້ສຶກແນວໃດ? ສະເພາະອ້າຍກໍມີແຕ່ຊ່ວຍເນາະ ຊ່ວຍຄືວ່າແຫຼະ ວ່າກະວຽກອັນໃດທີ່ມັນໃຊ້ແຮງງານ ຫຼືວ່າວຽກເຮືອນບໍ ທີ່ວ່າເຮົາສາມາດເຮັດໄດ້ ກະໃຫ້ແມ່ໆໄດ້ພັກຜ່ອນເຕັມທີ່ເນາະ. ພວກເຮົາກໍຊ່ວຍໃນການວຽກອື່ນທີ່ລາວບໍ່ສະດວກ ວຽກເຮືອນວຽກຊານບໍ ອີ່ສັງ ແລ້ວກໍໃຫ້ກຳລັງໃຈເນາະ. ອັນໃດທີ່ລາວມີບັນຫາ ເຮົາກໍປຶກສາກັນຕະຫຼອດ. ຖ້າມີຄວາມຈຳເປັນ ບໍ່ສະບາຍຮຸນແຮງ ກໍຕ້ອງໄດ້ພາໄປຫາທ່ານໝໍເນາະ ກໍຕ້ອງໄດ້ຊອກເວລາຢູ່ຮ່ວມກັນ ແລ້ວກໍໃຫ້ກຳລັງໃຈເຊິ່ງກັນແລະກັນເຈົ້າ. ຂອບໃຈອ້າຍຊາດ. ບັດນີ້ຄຳແນະນຳຈາກເບື້ອງຂອງທ່ານໝໍເດ? ຖ້າວ່າເຮັດໄດ້ຄືອາຈານວ່າເນາະ ກໍຂໍຊົມເຊີຍເນາະ ເປັນພໍ່ທີ່ດີເນາະ ເພາະວ່າໄດ້ໃຫ້ກຳລັງໃຈເມຍ ໄດ້ຊ່ວຍເມຍທຸກຢ່າງເນາະ. ຖ້າວ່າເຮົາເກີດລູກຈັ່ງຊີ້ເນາະ ຄອບຄົວຕ້ອງໃຫ້ເພິ່ນມີຫຸ້ນສ່ວນນຳ ກໍຄືຜົວບໍ ເປັນພໍ່ແມ່ ອ້າຍເອື້ອຍນ້ອງເນາະ ຜູ້ທີ່ຢູ່ນຳເຮົາຫັ້ນແຫຼະເນາະ ຕ້ອງຊ່ວຍເພິ່ນ ໃຫ້ກຳລັງໃຈເພິ່ນ ຢ່າໄປຮ້າຍເພິ່ນເນາະ ຊ່ວຍວຽກເພິ່ນເນາະ ຈາກເພິ່ນທີ່ເຄີຍເຮັດວຽກອັນໜ້າ ແບບກໍຄືໜຶ້ງເຂົ້າເນາະ ໜ້າວຽກຂອງເພິ່ນນະ ໜຶ້ງເຂົ້າ ໜຶ້ງນ້ຳ ຊັກເຄື່ອງ ພໍ່ ຫຼື ພີ່ນ້ອງ ຫຼື ອ້າຍເອື້ອຍນ້ອງ ຕ້ອງຊ່ວຍລາວໃນວຽກໂຕນີ້ ເພື່ອແບ່ງເບົາພາລະ ບໍ່ໃຫ້ແມ່ເຮັດໂຕນີ້ແລ້ວໃຫ້ແມ່ໄປເຮັດກັບລູກໃຫ້ຫຼາຍຂຶ້ນ ກໍຄືສົ່ງເສີມການລ້ຽງລູກດ້ວຍນົມແມ່ໃຫ້ຫຼາຍຂຶ້ນເນາະ ເພື່ອໃຫ້ແມ່ໄດ້ມີກຳລັງໃຈ ບໍ່ໃຫ້ຄິດຫຼາຍ. ເພາະວ່າຫຍັງ ຖ້າວ່າແມ່ ອັນໃດກໍແມ່ເນາະ ສົມມຸດເກີດລູກມາແລ້ວ ແມ່ຕ້ອງໄດ້ໄປຊັກເຄື່ອງເອງ ແຕ່ງກິນເອງ ລ້າງຖ້ວຍເອງ ຈັກຊິມາງົມລູກ ຈັກຊິເຮັດວຽກເຮືອນ ຈັກຊິ ວຽກຫ້ອງການເນາະ ແມ່ສາມາດເຮັດວຽກບໍ່ປະສົບຜົນສຳເລັດໃນການລ້ຽງລູກດ້ວຍນົມແມ່ ແລ້ວແມ່ກໍອາດຈະເປັນຊຶມເສົ້າຫຼັງເກີດລູກໄດ້ເນາະ. ອ້າຍເຄີຍໄດ້ຍິນບໍ່? ສາວຕຸກກໍເຄີຍໄດ້ຍິນບໍ່ວ່າແມ່ເຄີຍເປັນຊຶມເສົ້າຫຼັງເກີດລູກ? ເຄີຍໄດ້ຍິນ ແລ້ວກໍເຄີຍເປັນ. ຕອນນັ້ນ ເຄີຍເປັນ ຕອນທີ່ເປັນຫັ້ນນະ ບໍ່ໄດ້ຮູ້ວ່າຕົວເອງເປັນຊຶມເສົ້າຫຼັງເກີດລູກ ເວົ້າແທ້. ມັນເປັນຄວາມຮູ້ສຶກແບບເສຍໃຈ ເສົ້າຕະຫຼອດເວລາ ເຮັດອີ່ຫຍັງກໍແບບຮູ້ສຶກວ່າຕົວເອງເຮັດອີ່ຫຍັງຜິດຕະຫຼອດຊີ້ນະ ຮູ້ສຶກຜິດຕະຫຼອດເວລາຊີ້ຫັ້ນນະ. ແມ່ນ ຖ້າວ່າແມ່ຜູ້ນັ້ນເນາະ ຖ້າວ່າຂາດກຳລັງໃຈ ຫຼືບໍ່ມີຜູ້ຊ່ວຍເນາະ ອາດເປັນຊຶມເສົ້າໄດ້ ເພາະວ່າຫຍັງ ນ້ຳນົມກໍຈະບໍ່ມາອີກເນາະ. ມີຜົນຕໍ່ນ້ຳນົມ ມີຜົນຕໍ່ນ້ຳນົມ ການຫຼັ່ງຂອງນ້ຳນົມກໍຈະບໍ່ມາ ມັນຈະບລັອກເລີຍ ເພາະວ່າຫຍັງ ແມ່ມີຄວາມຄຽດເດ້. ຕົວຢ່າງ ຂະໜາດພວກອ້າຍບໍ່ໄດ້ຖືພາເນາະ ອ້າຍມີອັນຄຽດເລື່ອງງານເນາະ ເລື່ອງວຽກ ອ້າຍຢູ່ຫ້ອງການ ອ້າຍມາກິນເຂົ້າແຊບບໍ່? ບາງເທື່ອບໍ່ຢາກກິນຮອດເຂົ້າ ແມ່ນບໍ່? ແມ່ນແລ້ວ. ສາວຕຸກຄືກັນເນາະ ວ່າມື້ນີ້ຮູ້ແລ້ວວ່າຊິເຮັດອັນນີ້ ມີຄວາມຄິດແລ້ວເດ້ວ່າ ເຮົາຈະເຮັດໄດ້ດີບໍ່ ບໍ່ດີ ມີຄວາມຄິດລະຄຽດຂຶ້ນມາລະ. ແຕ່ວ່າສຳຄັນກໍຂຶ້ນນຳກຳລັງໃຈເນາະ ແຕ່ລະຄົນສຳຄັນກຳລັງໃຈ ແລະ ຈະແຊປະສົບການກໍຄືເຮົາ ອາຈານຄືກັນເນາະ ເຄີຍເປັນເນາະ ຫຼັງເກີດລູກຜູ້ທີສາມເນາະ ເຮົາຂາດ ກໍຄືຜົວໄປເຮັດວຽກບ່ອນອື່ນ ຜົວໄປເຮັດວຽກບ່ອນອື່ນ ເຮົາຢູ່ກັບລູກຕາມລຳພັງ ຈັກຊິໄປຮຽນ ຈັກຊິໄປເຮັດວຽກເນາະ. ແລ້ວທີນີ້ຕົວເອງເກີດລູກບໍ່ພໍອາທິດ ຕ້ອງໄດ້ໄປເຮັດວຽກໄປຫຍັງຊີ້ນະ ກໍມີຄວາມຄິດນ້ອຍໃຈລະ ເອົ້າ ອັນໃດກໍໂຕເອງເນາະ ຈັກຊິລ້ຽງລູກ ອຶດນອນກາງຄືນ ຈັກຊິໄປວຽກ ຫາເງິນເພື່ອມາໃຫ້ໂຕເອງໄດ້ມີໃຊ້ເນາະ. ແລ້ວບາດນີ້ກໍມີຄວາມຄິດອອກມາວ່າ ເອົ້າ ຕົວເອງເປັນອີ່ຫຍັງດຽວນີ້ນະ ແລ້ວກໍໄຫ້ເນາະ. ໂຕເອງຮູ້ແລ້ວວ່າໂຕເອງເປັນຊຶມເສົ້າຫຼັງເກີດ. ເອົ້າ ສະນັ້ນລະໃຫ້ກຳລັງໃຈໂຕເອງວ່າ ເອົ້າ ໄຫ້ອອກໄປ ດຽວນີ້ເຮົາຕ້ອງເຂັ້ມແຂງ ຕ້ອງສູ້ກັບຊີວິດ ບໍ່ໃຫ້ມີຜົນຕໍ່ກັບລູກນ້ອຍເຮົາເນາະ. ສະນັ້ນລະ ຢາກຝາກແມ່ໆກັບຜູ້ເປັນພໍ່ເປັນຜົວ ເປັນອ້າຍເອື້ອຍນ້ອງເນາະ ເພາະວ່າອັນນັ້ນກໍເປັນສິ່ງສຳຄັນໃຫ້ແກ່ແມ່. ຖ້າວ່າແມ່ໄດ້ກຳລັງໃຈດີເນາະ ຄອບຄົວອົບອຸ່ນເນາະ ຫ້ອງການຄືກັນ ຫ້ອງການກັບໝູ່ຄູ່ໃຫ້ກຳລັງໃຈ ອັນຫົວໜ້າໃຫ້ກຳລັງໃຈເນາະ ວ່າ ແລ້ວກໍສະໜັບສະໜູນລາວ ແລ້ວລາວກໍຈະມີແຮງຜັກດັນໃນການລ້ຽງລູກ ແລ້ວກໍຈະສົ່ງເສີມລູກໄດ້ເຕັມທີ່ໃນການລ້ຽງລູກດ້ວຍນົມແມ່ ແລ້ວມັນກໍຈະສຳເລັດໃນການລ້ຽງລູກດ້ວຍນົມແມ່ເນາະ. ຖ້າວ່າຄອບຄົວ ຫ້ອງການ ແລ້ວກໍຜູ້ຢູ່ໃກ້ ແລະ ໝູ່ເພື່ອນເນາະ ໃຫ້ກຳລັງໃຈເປັນມິດຕໍ່ລາວເນາະ ຊ່ວຍເຫຼືອລາວທຸກຢ່າງ ກໍຈະເປັນການດີເນາະ. ກໍຝາກເຖິງບັນດາພໍ່ແມ່ ອ້າຍເອື້ອຍນ້ອງ ຫຼືເພື່ອນໆ ຫ້ອງການເນາະ ໃຫ້ກຳລັງໃຈແມ່ຍິງທີ່ລ້ຽງລູກດ້ວຍນົມແມ່ ຫຼືແມ່ຍິງທີ່ຖືພາກໍຕາມເນາະ. ສະຫຼຸບງ່າຍໆ ແມ່ຍິງທີ່ຖືພາ ແລ້ວກະແມ່ຍິງຫຼັງເກີດລູກ ຕ້ອງການກຳລັງໃຈ ຕ້ອງການມີເວລາພັກຜ່ອນເນາະ ຕ້ອງການຄວາມອົບອຸ່ນ. ນັ້ນ ເປັນຫຍັງຈຶ່ງວ່າກ່ຽວພັນມາຫານ້ຳນົມແມ່? ຖ້າວ່າແມ່ໄດ້ຮັບຄວາມອົບອຸ່ນເນາະ ໄດ້ກຳລັງໃຈທີ່ດີ ນ້ຳນົມແມ່ກໍຈະຫຼັ່ງ ເພາະແມ່ບໍ່ມີຄວາມຄຽດຫຍັງ. ແມ່ມີແຕ່ວ່າ ໂອ້ ຂ້ອຍກິນອີ່ມຢູ່ອຸ່ນເນາະ ຫ້ອງການບໍ່ໄດ້ເວົ້າໃຫ້ ຫ້ອງການກໍໃຫ້ເງິນເດືອນສະໝ່ຳສະເໝີ ໝູ່ເພື່ອນກໍໃຫ້ກຳລັງໃຈ ມາຢ້ຽມມາຢາມ ເອົານົມມາຝາກບໍ່ ຫຼືວ່າມາໃຫ້ກຳລັງໃຈ ເຖິງບໍ່ມີຫຍັງກໍໄດ້ເນາະ ຊ່ວຍເຫຼືອໜ້າວຽກລາວ ໂຕທີ່ລາວເຮັດບໍ່ລ່ອນບໍ່ ເພາະວ່າລາວເປັນແມ່ລູກອ່ອນຕອນນີ້ເນາະ ໝູ່ເພື່ອນເອົາໄປເຮັດຊ່ອຍບໍ່ເນາະ ຄອບຄົວຜົວກໍມາກໍເອົາເຂົ້າເອົານ້ຳໃຫ້ກິນ ມາຫອມແກ້ມລູກແກ້ມເມຍ ອັນນັ້ນກໍມີຄວາມສຸກຂອງເຮົາເນາະ ນ້ຳນົມລາວກໍຈະຫຼັ່ງເນາະ ແລ້ວກໍນອນຫຼັບນອນອີ່ມ ກິນເຂົ້າແຊບ ຮ່າງກາຍລາວກໍສົມບູນແບບໃນການ ແລ້ວຫຼັງຈາກນັ້ນນ້ຳນົມລາວກໍຈະມາປົກກະຕິ ຄອບຄົວກໍອົບອຸ່ນ ລູກກໍໄດ້ຮັບນົມແມ່ພຽງພໍເນາະ. ເຫັນດີນຳ ເຫັນດີນຳທ່ານໝໍເວົ້າແທ້ເດີ ອັນພາວະຊຶມເສົ້າຫຼັງເກີດລູກນີ້ນະ ບາງເທື່ອເນາະ ອ້າຍຊາດ ໂດຍ ໃຫ້ເຂົ້າໃຈຜູ້ຍິງວ່າລະດັບຄວາມເສົ້ານະ ໂດຍ ຄັນສົມມຸດວ່າໃນຄວາມຮູ້ສຶກຂອງຄົນທົ່ວໆໄປເນາະ ມັນຢູ່ເລເວລ 10 ສົມມຸດວ່າເນາະ ແມ່ນ ສຳລັບແມ່ຫຼັງເກີດລູກນີ້ນະ 80 90 100 ຈາກລະດັບ ເພາະວ່າຮໍໂມນນຳເນາະ ແມ່ນ ຄືທ່ານໝໍເວົ້າມາແຫຼະ. ເພາະສະນັ້ນ ຢ້ຳຄືນຕື່ມວ່າການສະໜັບສະໜູນຈາກຄົນອ້ອມຂ້າງ ລວມເຖິງຄົນໃນຄອບຄົວແດ່ ໃນຫ້ອງລາຫ້ອງການ ເພື່ອນຮ່ວມງານ ໝູ່ເພື່ອນເນາະ ໃຫ້ສະໜັບສະໜູນລາວຢ່າງຂີ້ລ້າຍ ຢ່າງຂີ້ລ້າຍເນາະ ໃຫ້ເຄົາລົບການຕັດສິນໃຈຂອງລາວ ຂອງແມ່ຜູ້ນັ້ນ. ຄັນຖ້າແມ່ຜູ້ນັ້ນມີຄວາມມຸ່ງໝັ້ນຕັ້ງໃຈວ່າ ຂ້ອຍຊິລ້ຽງລູກດ້ວຍນ້ຳນົມແມ່ ກໍເປັນກຳລັງໃຈໃຫ້ລາວ ໂດຍ ບໍ່ຕ້ອງໄປເວົ້າອີ່ຫຍັງທີ່ເປັນການບັ່ນທອນກຳລັງໃຈ ບັ່ນທອນຄວາມຮູ້ສຶກຂອງລາວຫັ້ນນະ. ຄັນລາວຕັ້ງໃຈຊິໃຫ້ນົມລູກ ກໍມີແຕ່ວ່າເຮັດອັນໃດກໍໄດ້ທີ່ເປັນການສະໜັບສະໜູນ ຊ່ວຍລາວໃຫ້ລາວຮູ້ສຶກສະດວກສະບາຍ ແລ້ວກໍສະບາຍໃຈທີ່ຈະ ອັນນ່າ ໃຫ້ນົມລູກເນາະ. ອັນນີ້ແມ່ນເປັນສິ່ງທີ່ວ່າຢາກຝາກເຖິງທຸກໆຄົນທີ່ວ່າເປັນຄົນ ເປັນບຸກຄົນອ້ອມຂ້າງແມ່ຜູ້ນັ້ນເນາະ ຝາກໄວ້ນຳກັນອັນນີ້. ຄຳຖາມຕໍ່ໄປທ່ານໝໍ ຍັງບໍ່ເບິດເດີ ຍັງອີກສອງສາມຄຳຖາມ. ເພິ່ນຖາມວ່າ ຄວນເຮັດແນວໃດເນາະ ຈຶ່ງຈະຊ່ວຍໃຫ້ແມ່ ແລະ ເດັກໄດ້ມີການລ້ຽງລູກດ້ວຍນ້ຳນົມແມ່ຫຼາຍຂຶ້ນ? ຄຳຖາມນີ້ຄວາມໝາຍໜ້າຈະໝາຍເຖິງວ່າ ໃຫ້ແມ່ມີຄວາມສະດວກສະບາຍເນາະ. ມັນເວົ້າໄປມັນກໍກ່ຽວພັນກັບຂໍ້ທີ່ເຮົາເວົ້າກັນຫັ້ນແຫຼະ ມັນຄ່ອນຂ້າງ ກໍຄອບຄົວມີສ່ວນຮ່ວມ ແລະ ໃຫ້ກຳລັງໃຈໝູ່ເພື່ອນ ແລ້ວກໍເນາະ ມັນກໍກ່ຽວໆໄປຫາອັນດຽວກັນເນາະ. ເຈົ້າ. ກັບມີອີກຄຳຖາມໜຶ່ງ ຊຶ່ງມັນອາດຈະ ມັນຢູ່ໃນຊ່ວງເຮົາສົນທະນາກັນແຕ່ເບື້ອງຕົ້ນໄດ້ແຫຼະ ແຕ່ວ່າກະຊິອ່ານຄືນຄຳຖາມເນາະ. ເພິ່ນຖາມວ່າ ຄວນໃຫ້ຄຳແນະນຳເນາະ ກ່ຽວກັບການໃຫ້ອາຫານເສີມໃຫ້ກັບເດັກນ້ອຍຫັ້ນນະ. ຊິສະຫຼຸບຄຳຖາມ ເດັກນ້ອຍຄວນໄດ້ຮັບອາຫານເສີມໃນຊ່ວງອາຍຸໃດເນາະ ຈຶ່ງເໝາະສົມທີ່ສຸດ? ຄຳຖາມເພິ່ນຖາມມາຈັ່ງຊັ້ນ. ເຈົ້າ ດຽວເວົ້າຄືນກໍໄດ້ທ່ານໝໍ. ກໍເປັນຄຳຖາມທີ່ດີເນາະ ກໍຄືວ່າເຮົາໄດ້ເວົ້າກັນເບື້ອງຕົ້ນ ຄືອ້າຍເພິ່ນລົມເນາະວ່າ ປະສົບການລູກເພິ່ນຫັ້ນເນາະ ແມ່ນ 6 ເດືອນຂຶ້ນເມືອ ແລ້ວເມຍເພິ່ນກໍຈະເຮັດຕົ້ມເຂົ້າ ບົດເຂົ້າໃຫ້ລູກກິນ ແລ້ວກໍປ້ອນເນາະ ແມ່ນບໍ່ອ້າຍເນາະ? ສະນັ້ນນັ້ນ ເຮົາກໍຈະມາເພີ່ມເຕີມເນາະ ຈາກທີ່ວ່າ ຄືແມ່ເພິ່ນຖາມເນາະ ກໍຕ້ອງແມ່ນເດັກນ້ອຍ 6 ເດືອນຂຶ້ນໄປເນາະ ເຮົາສາມາດໃຫ້ລູກກິນອາຫານບວກໄປກັບກິນນົມແມ່ຄຽງຄູ່ກັນເນາະ ເຮົາກໍສາມາດສືບຕໍ່ລ້ຽງລູກດ້ວຍນົມແມ່ຕໍ່ ແລ້ວຫຼັງຈາກນັ້ນສາມາດໃຫ້ອາຫານເສີມແກ່ລູກນ້ອຍ ກໍຄືເຮົາຕົ້ມເຂົ້າຈ້າວເຂົ້າໜຽວປະສົມກັນເນາະ ຕົ້ມເທື່ອລະໜ້ອຍໃສ່ຊີ້ນ ເພື່ອໃຫ້ມັນໄດ້ມີນ້ຳມັນນົວຂອງຊີ້ນອອກມາເນາະ. ຄັນເພື່ອຢາກໃຫ້ລູກແຂງແຮງ ເຮົາກໍຕ້ອງຕົ້ມໃສ່ຊີ້ນເນາະ ແລ້ວກໍໃສ່ມັນບໍ ໃສ່ໃບຕຳນິນຕາມທີ່ວ່າບ້ານເຮົາມີຫັ້ນແຫຼະເນາະ ໃບຕຳນິນໄດ້ໃບສອງໃບບໍ ບັກອຶບໍ ກະລົດບໍ ເຮົາກໍເອົາມາແຕະລະປ້ອນ. ຈາກເຮົາເລີ່ມກິນມື້ແລກ ເຮົາກໍຕ້ອງໃຫ້ກິນເທື່ອລະໜ້ອຍ ລະກິນຫຼາຍຄາບເອົາເນາະ. ຖ້າວ່າກິນຫຼາຍບາດດຽວ ກໍເພາະເດັກນ້ອຍມັນຍັງອ່ອນໆຢູ່ເນາະ ຍັງບໍ່ທັນແຂງແຮງເທື່ອ ກໍຈະເຮັດໃຫ້ເບັງ ໃຫ້ເຈັບ ໃຫ້ອືດທ້ອງເນາະ ຄືຜູ້ໃຫຍ່ເຮົາແຫຼະ ເຮົາກິນຫຼາຍເຮົາຍັງຢູ່ຍາກແມ່ນບໍ່? ແມ່ນໆ ແຕ່ວ່າຄັນເດັກນ້ອຍເຮົາກໍຕ້ອງໃຫ້ເລີ່ມໃຫ້ກິນໃໝ່ໆ ເພາະເຮົາກໍຕ້ອງໃຫ້ກິນເທື່ອລະໜ້ອຍເນາະ ບວກກັບກິນບັກກ້ຽງບໍ ບັກກ້ວຍບໍເນາະ ແລ້ວບັກຫຸ່ງບໍ ຄ່ອຍເອົາບ່ວງຂູດ ແລ້ວຄ່ອຍປ້ອນລາວເທື່ອລະໜ້ອຍເນາະ. ປ້ອນດ້າມສອງສາມຄຳກໍພໍ ເຮົາກິນແລກໆເດ້ເນາະ. ສະນັ້ນໃຫ້ແມ່ສາມາດສືບຕໍ່ກິນອາຫານແມ່ນ 6 ເດືອນຂຶ້ນໄປກັບນົມແມ່ ບວກກັບນົມແມ່ເນາະ. ຂອບໃຈທ່ານໝໍຫຼາຍໆ. ປ້າ ມື້ນີ້ໄດ້ຄວາມຮູ້ແບບອັດແໜ້ນອີ່ຫຼີ ອ້າຍຊາດ. ແມ່ນ ບາງອັນກໍບໍ່ແມ່ນວ່າບໍ່ຮູ້ເລີຍເດ້ ກໍຮູ້ ແຕ່ວ່າຮູ້ແບບເບົາບາງເລັກນ້ອຍຊີ້ນະ. ເພາະສະນັ້ນມາຍິນທ່ານໝໍເວົ້າມື້ນີ້ແລ້ວມັນຊ່ວຍຄອນເຟີມວ່າ ສິ່ງທີ່ເຮົາເຂົ້າໃຈມາຕະຫຼອດມັນຖືກແລ້ວ ມັນຖືກແລ້ວ ແບບມີຄວາມໝັ້ນໃຈຫຼາຍຂຶ້ນທີ່ຊິໄປໃຫ້ຄຳແນະນຳຜູ້ອື່ນໆ ທີ່ເຂົາເຈົ້າກຳລັງວາງແຜນທີ່ຈະລ້ຽງລູກດ້ວຍນ້ຳນົມແມ່ຊີ້ຫັ້ນນະ. ເຊັ່ນ ອາຈານຕຸກຊິບໍ່ຄິດຢາກມີລູກອີກບໍ່ເຊັ່ນ? ພໍແລ້ວ ກິນອູ້ລະ ສາມຄົນນີ້ສຸດຍອດລະ ຄືວ່າພູມໃຈໄດ໋ ແຕ່ພູມໃຈວ່າຕົວເອງສຳເລັດ ເຮັດສຳເລັດໃນການລ້ຽງລູກດ້ວຍນ້ຳນົມແມ່ໄດ້ເບິດສາມຄົນ. ຄົນອ້ອມຂ້າງສຳຄັນອີ່ຫຼີ ເວົ້າແລ້ວຢ້ຳແລ້ວຢ້ຳອີກເນາະ ອັນນີ້ຄົນອ້ອມຂ້າງສຳຄັນແທ້ໆ ໃຫ້ເຄົາລົບການຕັດສິນໃຈຂອງແມ່ເນາະ ແລະໃນເວລານັ້ນແມ່ຊິມີຄວາມໝັ້ນໃຈຂຶ້ນ 3000% ແລະລາວຊິເຮັດໄດ້ເນາະ. ເພາະສະນັ້ນທ້າຍສຸດນີ້ເນາະ ຢາກໃຫ້ອ້າຍຊາດຝາກອີ່ຫຍັງໄວ້ກັບບັນດາສະຖານທີ່ເຮັດວຽກຢູ່ໃນລາວເຮົານີ້ ວ່າຊິມາມີສ່ວນຮ່ວມໃນການສະໜັບສະໜູນການລ້ຽງລູກດ້ວຍນ້ຳນົມແມ່ແນວໃດເນາະ ເປັນຄຳເວົ້າສົ່ງທ້າຍຝາກຝັງກ່ອນເຮົາຊິຈົບລາຍການ. ໂດຍ ກໍຂໍຂອບໃຈທັງທ່ານໝໍ ແລະກໍຜູ້ດຳເນີນລາຍການເນາະ ກ່ຽວກັບວຽກມື້ນີ້ກໍຖືວ່າໄດ້ຮູ້ຫຼາຍຂຶ້ນເຖິງຄຸນປະໂຫຍດຂອງນ້ຳນົມ ກະມະຫັດສະຈັນຄືວ່າເນາະ. ສ່ວນກະຂ້າພະເຈົ້າກໍຂໍຝາກເນາະ ໃນນາມສະຖານທີ່ເຮັດວຽກຕ່າງໆ ກະຂໍອະນຸຍາດໃຫ້ລົບກວນໃຫ້ຈັດສັນສະຖານທີ່ເພື່ອອຳນວຍຄວາມສະດວກໃຫ້ແມ່ລູກອ່ອນສາມາດມີຄວາມສຸກໃນການເຮັດວຽກ ແລະກໍສາມາດເບິ່ງແຍງຄອບຄົວ ມີພັນທະທາງດ້ານຊີວິດ ກໍຄືສະໜອງ work life balance ເນາະ ທີ່ຕ່າງປະເທດເພິ່ນມັກເວົ້າ ເຊິ່ງພວກເຮົາກໍໄດ້ສະໜອງເທົ່າທີ່ອົງກອນໃດໜຶ່ງຈະສາມາດເຮັດໄດ້ ແລະກໍປັບຕາມຮູບແບບຕະຫຼອດເນາະ. ອັນນີ້ກໍຢາກຝາກທັງໜ່ວຍງານ ແລະກະການຈັດຕັ້ງ ແລະກະອົງກອນໃຫ້ເບິ່ງຄືນເນາະ ສະຖານທີ່ໃນການເຮັດວຽກ ເພື່ອອຳນວຍຄວາມສະດວກໃຫ້ແມ່ລູກອ່ອນສາມາດເຮັດວຽກໄດ້ຢ່າງມີປະສິດທິພາບ ແລະກະສາມາດເບິ່ງແຍງຄອບຄົວໄດ້ດີທີ່ສຸດເນາະ. ໂດຍ ເຈົ້າ ຂອບໃຈອ້າຍຊາດ. ໂດຍ ບັດນີ້ສຳລັບທ່ານໝໍສຸລິຈັນນີ້ ມີຫຍັງຢາກຝາກຝັງເຖິງຄົນທົ່ວໆໄປທີ່ກຳລັງເບິ່ງລາຍການຂອງພວກເຮົານີ້ຢູ່ບໍ່? ເຈົ້າ ກໍຂໍຢາກຝາກໃຫ້ບັນດາແມ່ໆເນາະ ທັງຫຼາຍທີ່ວ່າຈະເປັນຖືພາ ຫຼືວ່າຫຼັງເກີດລູກ ຫຼືວ່າກຳລັງພວມເກີດລູກ ລ້ຽງລູກດ້ວຍນົມແມ່ຕອນນີ້ເນາະ ໃຫ້ສົ່ງເສີມການລ້ຽງລູກດ້ວຍນົມແມ່ ກໍຄືໃຫ້ລູກໄດ້ກິນນົມແມ່ຢ່າງດຽວ ຈົນຮອດມື້ເກີດ ຈົນຮອດ 6 ເດືອນ ແລ້ວສືບຕໍ່ໃຫ້ກິນຈົນຮອດ 2 ປີ ຫຼື ຕາມຄວາມຕ້ອງການຂອງເດັກນ້ອຍເນາະ. ແລ້ວຫຼັງຈາກຫັ້ນ ໃຫ້ຄອບຄົວຕ້ອງມີສ່ວນຮ່ວມ ກະເຊັ່ນຜົວ ຫຼືເປັນເພື່ອນຮ່ວມງານ ຫຼືຍາດຕິພີ່ນ້ອງເນາະ ຊ່ວຍໃຫ້ກຳລັງໃຈ ແລ້ວກະແມ່ກໍຕ້ອງໃຫ້ກຳລັງໃຈຕົວເອງນຳເນາະ ເພາະວ່າເພິ່ນໃຫ້ກຳລັງໃຈແລ້ວ ເຮົາກໍໃຫ້ກຳລັງໃຈຕົວເອງ ແລ້ວຫຼັງຈາກຫັ້ນ ເຮົາກໍຈະປະສົບຜົນສຳເລັດໃນການລ້ຽງລູກດ້ວຍນົມແມ່ ເພາະວ່າບໍ່ມີຫຍັງຍາກເນາະ. ເຮົາຖືພາມາ 9 ເດືອນຍັງຍາກກວ່າແລ້ວ ບັດນີ້ຖ້າເຮົາເອົາລູກເຂົ້າເຕົ້າພາຍໃນ 1 ຊົ່ວໂມງທັນທີຫຼັງເກີດລູກ ບໍ່ໃຫ້ກາຍຫັ້ນເນາະ ເຮົາກໍຈະປະສົບຜົນສຳເລັດໄດ້ໄວ. ເພາະວ່າຫຍັງ? ຖ້າລູກໄດ້ກິນນົມໄວເທົ່າໃດ ນ້ຳນົມກໍຈະມາໄວ ເຕົ້ານົມກໍຈະບໍ່ຄັດບໍ່ເບັງເນາະ ແລ້ວກໍຈະບໍ່ເປັນອັກເສບເຕົ້ານົມເນາະ. ສຳລັບແມ່ ຖ້າລູກໄດ້ກິນ ລູກກໍຈະແຂງແຮງ ລູກກໍໄດ້ຮັບສານອາຫານໄວເນາະ ແລ້ວລູກກໍແຂງແຮງ ພັດທະນາການດີໄປຕາມເກນເນາະ ລຳໄສ້ກໍດີ ແລ້ວເຂົາເຈົ້າກໍມີການຜູກພັນກັບແມ່ ກັບລູກ ກັບຄອບຄົວເນາະ ຄອບຄົວກໍຈະອົບອຸ່ນເນາະ. ຝາກຄວາມຫວັງໄວ້ນຳແມ່ ແລ້ວກໍພໍ່ໆ ຍາດຕິພີ່ນ້ອງເນາະ ເພາະວ່າລູກເປັນຄວາມຫວັງອັນໜຶ່ງຂອງຄອບຄົວ ແລະກໍຂອງປະເທດຊາດເຮົາ. ຂອບໃຈ ຂອບໃຈທ່ານໝໍສຸລິຈັນເນາະ. ພວກເຮົາຮູ້ນຳກັນແລ້ວເນາະ ການລ້ຽງລູກດ້ວຍນ້ຳນົມແມ່ນີ້ມີຄວາມສຳຄັນ ມີຄວາມຈຳເປັນເນາະ ຕໍ່ກັບຊີວິດຂອງເດັກຄົນໜຶ່ງທີ່ຊິເຕີບໂຕຂຶ້ນມາ. ເພາະສະນັ້ນ ຄົນອ້ອມຂ້າງ, ຄອບຄົວ, ໝູ່ເພື່ອນ, ແມ່ນກະທັ່ງສະຖານທີ່ເຮັດວຽກເນາະ ພວກເຮົາມາຮ່ວມກັນເຮັດຈັ່ງໃດກະເຮັດ ສະໜັບສະໜູນໃຫ້ແມ່ຜູ້ນັ້ນສາມາດລ້ຽງລູກດ້ວຍນ້ຳນົມແມ່ໃຫ້ປະສົບຜົນສຳເລັດ, ເຄົາລົບການຕັດສິນໃຈຂອງລາວ ເພື່ອໃຫ້ລາວຮູ້ສຶກວ່າລາວບໍ່ໄດ້ຖືກຈຳແນກຈາກສັງຄົມທົ່ວໆໄປເນາະ. ແລະກະຝາກແມ່ໆທຸກຄົນເດີ, ການລ້ຽງລູກດ້ວຍນ້ຳນົມແມ່ຫັ້ນນະ ມັນບໍ່ໄດ້ເປັນອີ່ຫຍັງທີ່ເຊີຍເລີຍ, ມັນເປັນເທຣນທີ່ກຳລັງມາເລີຍຕອນນີ້ເນາະ. ຄົນຍຸກໃໝ່ຫຼາຍໆຄົນຫັນມາລ້ຽງລູກດ້ວຍນ້ຳນົມແມ່ຫຼາຍຂຶ້ນດຽວນີ້ ຫຼາຍຂຶ້ນ ຫຼາຍຂຶ້ນ ແລ້ວກະຮູ້ສຶກວ່າມັນບໍ່ໄດ້ເປັນເລື່ອງທີ່ລ້າສະໄໝ ຫຼືວ່າເລື່ອງທີ່ເຊີຍອີກຕໍ່ໄປເນາະ. ເພາະສະນັ້ນ ໃຜທີ່ກຳລັງລ້ຽງລູກດ້ວຍນ້ຳນົມແມ່ໃຫ້ສູ້ໆເດີ ແລ້ວກະເປັນກຳລັງໃຈໃຫ້ ແລະໃຜທີ່ກຳລັງຖືພາກະຂໍໃຫ້ມີຄວາມໝັ້ນໃຈເນາະ ແລ້ວກະຕັ້ງເປົ້າເພື່ອວ່າຈະລ້ຽງລູກຂອງຕົນເອງດ້ວຍນ້ຳນົມແມ່ ເພື່ອວ່າໃຫ້ລາວໄດ້ຮັບສິ່ງທີ່ດີທີ່ສຸດທີ່ລາວຄວນໄດ້ຮັບຈາກແມ່ເນາະ. ຄັນຊັ້ນເນາະ ລາຍການຂອງພວກເຮົາດຳເນີນມາຮອດນີ້ກະຖືວ່າກະຈະສິ້ນສຸດແລ້ວ. ຕ້ອງຂໍຂອບໃຈແຂກຮັບເຊີນທັງສອງທ່ານ, ຂອບໃຈ ດຣ. ສຸລິຈັນ ແລະກະຂອບໃຈທາງອ້າຍຊາດຫຼາຍໆ ທີ່ມາຮ່ວມສົນທະນາກັບພວກເຮົາເນາະ. ສຳລັບຂໍ້ມູນຂ່າວສານກ່ຽວກັບການລ້ຽງລູກດ້ວຍນ້ຳນົມແມ່ ບໍ່ວ່າຈະເປັນຄຳແນະນຳ ຫຼືວ່າເປັນອັນໃດກໍຕາມທີ່ກ່ຽວຂ້ອງກັບໂຕນີ້ເນາະ, ບັນດາທ່ານສາມາດເຂົ້າໄປເບິ່ງເພີ່ມເຕີມເນາະ ຢູ່ທາງເທິງເວັບໄຊຂອງເຄືອຂ່າຍ Sun CSA ດຽວທີມງານຂອງພວກເຮົາຈະຂຶ້ນໄວ້ເທິງໜ້າຈໍນີ້ໃຫ້ເນາະ. ນອກຈາກຈະເປັນຄຳແນະນຳຕ່າງໆແລ້ວ ຍັງລວມເຖິງແນວທາງໃນການຈັດຕັ້ງປະຕິບັດຂອງບ່ອນເຮັດວຽກຕ່າງໆເນາະ, ກ່ຽວກັບວິທີການໃນການສະໜັບສະໜູນພະນັກງານຂອງຕົນເອງໃຫ້ສາມາດລ້ຽງລູກດ້ວຍນ້ຳນົມແມ່ໄດ້ ມີຫຍັງແດ່ເນາະ, ຈະມີຂໍ້ມູນຄົບຖ້ວນຢູ່ຫັ້ນ. ຂໍຂອບໃຈມາຍັງອົງການແຄນານາຊາດປະຈຳລາວເນາະ ທີ່ວ່າໃຫ້ການສະໜັບສະໜູນ ເຮັດໃຫ້ພວກເຮົາສາມາດຈັດລາຍການດີໆ ແລະກະມີການສົນທະນາທີ່ເປັນປະໂຫຍດ ຊຶ່ງເກີດຂຶ້ນໃນມື້ນີ້ນີ້ເນາະ. ຝາກຕິດຕາມ Facebook Page ເນາະ ຂອງເຄືອຂ່າຍ Sun CSA ຊຶ່ງພວກເຮົາເປັນເຄືອຂ່າຍທີ່ວ່າເຮັດວຽກກ່ຽວກັບການປັບປຸງໂພຊະນາການໃນ ສປປ ລາວ ເນາະ ແລະກະຝາກຕິດຕາມ Facebook Page ຂອງອົງການແຄນານາຊາດປະຈຳລາວ ຊຶ່ງວ່າເພິ່ນກໍເປັນໜຶ່ງໃນອົງກອນສະມາຊິກຂອງເຄືອຂ່າຍ Sun CSA ທີ່ເພິ່ນແມ່ນອົງກອນທີ່ເຮັດວຽກກ່ຽວກັບການສະໜັບສະໜູນແມ່ຍິງ ແລະ ເດັກນ້ອຍເນາະ. ຕິດຕາມຂໍ້ມູນຂ່າວສານຜ່ານຊ່ອງທາງດັ່ງກ່າວນັ້ນເນາະ ເພື່ອວ່າພວກເຮົາອາດຈະມີໂອກາດໃນການທີ່ມາຈັດກິດຈະກຳດີໆ ໃນລັກສະນະແບບນີ້ໃນຕໍ່ໄປເນາະ. ສຳລັບມື້ນີ້ພວກເຮົາທັງສາມຄົນຕ້ອງຂໍຂອບໃຈສຳລັບການຕິດຕາມຮັບຟັງຂອງທຸກໆທ່ານເນາະ ແລະກະຕ້ອງຂໍລາໄປພຽງເທົ່ານີ້ເນາະ. ສະບາຍດີ.